ນະມັດຖຸ ລັດຕະນະຕະຍັດສະ ຂໍຄວາມນອບນ້ອມຂອງຂ້າພະເຈົ້າຈົ່ງມີແດ່ພະລັດຕະນະໄຕ. ອະພິວັນທະນານ້ອມພະຈອມໄຕອັນລ້ຳຄ່າ, ພະພຸດທາຜູ້ໂລກຕັ້ງເປັນອົງແກ້ວໜ່ວຍປະຖົມ. ອະພິວາດກາບກົ້ມພະທຳສ່ອງຜ່ອງໃສ ເລີດວິໄລງາມງົດດັ່ງສຸລີແຍງພື້ນ ຜູ້ເປັນພື້ນນາບຸນລົ້ນ ພະສັງໂຄອົງເອກ ວັນທະນານົບໄຫວ້ ຂະມາກົ້ມກາບການ. ຂໍຖວາຍຄວາມເຄົາລົບຄູບາອາຈານ ພະສົງສາມະເນນທຸກຮູບທຸກອົງ. ຂໍໂອກາດກ່າວທຳມະ, ຂໍຄວາມສຸກຄວາມຈະເລີນຈົ່ງບັງເກີດມີແກ່ຍາດຕິທຳເໝິດສູ່ຜູ້ສູ່ຄົນ. ມຸນິນທະວັດທະນຳ ໂພຊາຄັບພະສຳພະວະສຸນທະຣີ ສະລະນັງປານິນັງ ວານີ ໄມຫັງ ປີນະຍະຕັງ ມະນັງ. ຂໍພະສັດທຳອັນນຳໄພໃນຫ້ວງແຫ່ງບົງກົດ ຄືພະໂອດຂອງພະຈອມມຸນີຜູ້ເປັນທີ່ເພິ່ງຂອງສັດທັງຫຼາຍ ຈົ່ງກະທຳໃຈຂອງຂ້າພະເຈົ້າໃຫ້ເອີບອີ່ມ. ເອົາມືລົງກັນກໍໄດ້ເນາະ. ຟັງທຳດ້ວຍຄວາມເຄົາລົບ. ມື້ນີ້ກະມີໂອກາດໄດ້ເຂົ້າມາສູ່ສະຖານທີ່ຂອງແມ່ອອກນ້ອຍເນາະ ເປັນບ້ານສວນ ຂຶ້ນກັບດວງບຸດດີແມ່ນບໍ່? ຕົກລົງດວງບຸດດີ ຫຼື ດວງບຸດດີ? ຊື່ນີ້ ດວງເນາະ ດວງບຸດດີ ເມືອງໄຊທານີ ກະຕິດກັນກັບບ້ານນາແດ. ຊ່ວງຫວ່າງແລງນີ້ອອກມາ ວ້າ ມັນຄືເລິກແທ້ນີ້ ມັນຊິບໍ່ໄດ້ກັບບໍ່ ຊິພະ. ອາຈານເວດກໍບອກ ໄປໂລດ ໄປໂລດ ໄດ້ຊົມບັນຍາກາດ ບໍ່ມີຫຍັງກໍກັບ ລາວວ່າ. ຫຼຽວເຫັນປ່າວິກໄກໆ ໄດ້ຍິນເຂົາເຈົ້າເວົ້າວ່າປ່າວິກ ປ່າວິກຢູ່ເດ້. ກໍຊິແມ່ນແຖວນັ້ນລະຊັ້ນເນາະ. ຂີ່ມາ ຂີ່ມາ ຈຶ່ງຄ່ອຍເຫັນ ເຫັນເຕັນຂາວໆ. ໂອ້ຍ ມັນຟາມໄກ່ຕົວະນະ ວ່າເວດກໍຍັງບໍ່ວ່າຢູ່. ໂອ້ຍ ມັນບໍ່ແມ່ນ ອັນນັ້ນມັນເຕັນ ກໍເລີຍວ່າ ມັນຊິແມ່ນແລ້ວແຫຼະ ບ່ອນນີ້ແຫຼະ. ໂອ້ ສະແດງວ່າຢູ່ເລິກເນາະ ມາຊື້ດິນຊື້ດອນໄປເລິກເຕີບເດ້. ກະມື້ນີ້ເຈົ້າພາບມີຄວາມປະສົງ ຢາກຈະໃຫ້ມັນເປັນສິລິມົງຄົນ ຢາກໃຫ້ເປັນສິລິມົງຄົນ. ຕ້ອງຖາມເຈົ້າພາບກ່ອນວ່າອັນໃດຄືສິລິມົງຄົນ? ຮະ? ອັນໃດເປັນສິລິມົງຄົນ? ແມ່ອອກນ້ອຍ ຢາກໄດ້ສິລິມົງຄົນ ມັນກໍຕ້ອງຮູ້ເດ້ເນາະ. ຄັນບໍ່ຮູ້ມົງຄົນ ມັນກໍຈະບໍ່ໄດ້ມົງຄົນ ແມ່ນບໍ່ແມ່ອອກວິນ? ລ້ຽງງົວເປັນມົງຄົນບໍ່ ລ້ຽງງົວນີ້? ກໍເປັນມົງຄົນຂໍ້ໜຶ່ງເນາະ. ຖ້າລ້ຽງງົວເພື່ອລ້ຽງດູຄອບຄົວເດ້ ກໍຖືວ່າເປັນມົງຄົນຂໍ້ໜຶ່ງ. ກໍຊິເວົ້າເລື່ອງມົງຄົນນີ້ຊະຊັ້ນນະເນາະ. ມົງຄົນນີ້ຜູ້ໃດເນາະເຮັດໃຫ້? ມີແຕ່ຄົນບອກວ່າ ຄູບາອາຈານ ນິມົນໄປສູ່ເຮືອນສູ່ຊານ ສູ່ສະຖານທີ່ພວກຂ້ານ້ອຍແດ່ ເພື່ອຄວາມເປັນສິລິມົງຄົນ. ຫຼາຍໆຄົນກໍຍັງງົງຢູ່ ໄອ້ຄຳວ່າມົງຄົນ ສິລິມົງຄົນນີ້ນະ. ພະພຸດທະເຈົ້າຕັດພຸດທະພົດບົດໜຶ່ງເອົາໄວ້ວ່າ ອັດຕະນາ ກຸລຸເຕ ລັກຂິງ ອະລັກຂິງ ກຸລຸເຕ ຕະນາ ນະຫິ ລັກຂິງ ອະລັກຂິງ ວາ ອັນໂຍ ອັນຍັດສະ ກາລະໂກ. ແປວ່າ ບຸກຄົນເຮັດຄວາມຈະເລີນດ້ວຍຕົນເອງ, ບຸກຄົນເຮັດຄວາມເສື່ອມ ຄວາມພິນາດດ້ວຍຕົນເອງ, ຄົນອື່ນຈະເຮັດຄວາມຈະເລີນ ຫຼື ເຮັດຄວາມພິນາດໃຫ້ຄົນອື່ນນັ້ນບໍ່ມີດອກ. ແມ່ນບໍ່ ທິດພະ? ແມ່ນຫຼືບໍ່ແມ່ນ? ຕ້ອງເຮັດເອງໃດ໋. ຄູບາອາຈານເທດປານໃດກໍບໍ່ຈະເລີນ ຄັນເຮົາບໍ່ເຮັດເອງ ແມ່ນບໍ່? ເຮົາຕ້ອງເຮັດເອງ, ບໍ່ຊັ້ນກໍບໍ່ຈະເລີນ. ຄືຄົນເຮົາກິນເຫຼົ້ານີ້ນະ, ໝູ່ກິນເຮົາເມົາແທນເປັນບໍ່? ຮະ? ມີຢູ່ບໍ່? ໄປໃສລະສຽງຢີ? ມີຢູ່ບໍ່ ໝູ່ກິນແລ້ວເຮົາເມົາແທນນີ້? ຄັນມີປານນັ້ນກໍດີແລ້ວບໍ່ເນາະ? ຈັ່ງບໍ່ໄດ້ກິນແລ້ວເມົາອັນນີ້ນະ. ກຸສົນຄຸນງາມຄວາມດີຄືກັນ, ຄວາມພິນາດຈິບຫາຍຄືກັນ, ບໍ່ມີຄົນອື່ນເຮັດໃຫ້ກັນ. ຂ້ອຍກໍເຮັດໃຫ້ເຈົ້າບໍ່ໄດ້ຄວາມຈະເລີນນີ້ນະ, ຂ້ອຍກໍເຮັດໃຫ້ເຈົ້າບໍ່ໄດ້ຄວາມພິນາດຊິບຫາຍນີ້ນະ, ເຊັ່ນດຽວກັນ, ເຈົ້າກໍເຮັດໃຫ້ຂ້ອຍບໍ່ໄດ້ຄືກັນ. ເຮົາຕ້ອງເຮັດດ້ວຍຕົນເອງເນາະ. ເພາະສະນັ້ນພວກເຮົາກໍຕ້ອງມາເຮັດຄວາມຈະເລີນ. ເຮັດຄວາມຈະເລີນແນວໃດລະບັດນີ້? ມັນກໍຕ້ອງຮູ້ຄວາມຈະເລີນກ່ອນ. ເມື່ອກີ້ນີ້ແມ່ອອກນ້ອຍບອກວ່າ ສວດປະລິດຕະມົງຄົນໄດ້ກໍດີ. ສວດແລ້ວລະກໍຈະເລີນຫຼືຍັງລະບັດນີ້? ນະ ຄັນກຸສົນເກີດຈາກການຟັງນັ້ນ ອ້າວ ກໍຈະເລີນຂຶ້ນແດ່ຢູ່. ຄັນກຸສົນບໍ່ເກີດຂຶ້ນກໍຍັງບໍ່ຈະເລີນເນາະ. ເພິ່ນສວດວ່າຈັ່ງໃດ? ອະເສວະນາຈະພາລານັງ ປັນດິຕານັນຈະເສວະນາ ປູຊາຈະປູຊະນີຍານັງ ເອຕັມມັງຄະລະມຸດຕະມັງ. ແປວ່າການບໍ່ຄົບຄົນພານ, ການຄົບແຕ່ບັນດິດ, ການບູຊາບຸກຄົນຜູ້ຄວນບູຊາເປັນສິລິມົງຄົນອັນສູງສຸດ. ເພິ່ນບອກວ່າຄັນຢາກຈະເລີນນະ ຂໍ້ແລກເລີຍ ຢ່າຄົບຄົນພານ. ຄົນທີ່ຊົ່ວຊ້າລາມົກ, ຄົນທີ່ມີປົກກະຕິເຮັດຊົ່ວ, ເວົ້າຊົ່ວ, ຄິດຊົ່ວ, ຢ່າຄົບເຂົາ. ຍ້ອນຫຍັງຈຶ່ງບໍ່ຄວນຄົບເຂົາ? ເພາະມັນຈະຊຶມເຂົ້າເຮົາເດ້, ມັນຈະຊຶມເຂົ້າເຮົາ. ອາດຕະມາມາສັງເກດເບິ່ງ ສະໄໝກ່ອນຢູ່ວັດບ້ານ ເຂົາເອົາຖັງເຫຼືອງໆນະ ເອີ້ນຖັງສັງຄະທານເນາະ, ແລ້ວກໍມີທັງກະດາດທິດຊູ, ມີທັງໂອນ້ຳ, ມີທັງກັບສະບູ, ມີທັງສະບູການົກແກ້ວ, ມີທັງແຟັບ, ມີທັງນ້ຳດື່ມ. ທັງໆທີ່ນ້ຳດື່ມມັນກະຢູ່ຂວດຂອງນ້ຳດື່ມເນາະ, ສະບູການົກແກ້ວກະຢູ່ໂຖງຂອງມັນຕ່າງຫາກ, ແຕ່ມັນຕິດກັນຢູ່ນະ ໃນຖັງດຽວກັນ. ດົນໄປດົນໄປ ມັນຫຼາຍຟ້າຫຼາຍປີແມ່ນບໍ່? ໄປເປີດນ້ຳດື່ມອອກມາດົມເບິ່ງ ຂິວສະບູການົກແກ້ວ. ເອ ມັນຄືເປັນຈັ່ງຊັ້ນ ຄືພໍ່ອາຈານ? ທັງໆທີ່ນ້ຳດື່ມມັນກໍຢູ່ໃນຕຸກຂອງມັນ ແລະ ປິດໄວ້ຢ່າງດີເລີຍເນາະ. ສະບູການົກແກ້ວກໍຢູ່ຖົງຢາງຂອງມັນ ຢູ່ອັນນັ້ນຂອງມັນ, ແຕ່ເປັນຫຍັງມັນຄືຂິວເຂົ້າໄປຫາກັນແບບນັ້ນ? ໂອ້ ມັນຢູ່ໃກ້ກັນ ມັນເລີຍຊຶມເຂົ້າໄປ. ຄືກັນ ຄັນເຮົາຢູ່ໃກ້ຄົນຊົ່ວ ດຽວເຮົາກໍຈະຄິດແບບຊົ່ວໆ, ເວົ້າກໍຈະເວົ້າແບບຊົ່ວໆ, ພຶດຕິກຳທາງກາຍອອກມາກໍຈະແບບຊົ່ວໆນັ້ນແຫຼະ. ຍ້ອນຫຍັງ? ຍ້ອນການຄົບກັນເປັນເຫດ. ພະພຸດທະເຈົ້າບອກວ່າ ຢາທິສັງກຸລຸເຕມິດຕັງ ເນາະ ຢາທິສັງຈຸປະເສວະຕິ ສະເວຕາທິສະໂກໂຫຕິ ສະຫະວາໂສຫິຕາທິໂສ. ບຸກຄົນກະທຳຄົນເຫຼົ່າໃດໃຫ້ເປັນມິດ, ຄົບຄົນເຊັ່ນໃດ, ເຂົາຍ່ອມເປັນເໝືອນກັບບຸກຄົນນັ້ນ, ເພາະການຢູ່ຮ່ວມກັນນັ້ນແຫຼະເປັນເຫດ ເຂົາວ່າ. ຢູ່ຮ່ວມກັນເປັນເຫດ. ເຈົ້າຢູ່ຮ່ວມຂີ້ເຫຼົ້າ, ບໍ່ດົນເຈົ້າກໍຈະຕິດເຫຼົ້າ. ອາດຕະມາຕອນຍັງນ້ອຍນີ້ ນ້ອຍກວ່າອົງນີ້ອີກເດ້. ອົງນີ້ຍັງ 9 ປີ 10 ປີ, ອາດຕະມາປະມານ 8 ປີ ໄປເຢັນເຫຼົ້າໃຫ້ພວກອັນຜູ້ໃຫຍ່, ຜູ້ບ່າວສ່ຳນ້ອຍ, ຜູ້ບ່າວເຮີມເຂົາເຈົ້ານະ. ເຮົາຍັງເປັນເດັກນ້ອຍ ແຕ່ວ່າຫຼິ້ນກັບລຸ້ນໃຫຍ່ນະ. ເອົາ ເຢັນເຫຼົ້າວ່າຊັ້ນ. ເຂົາມັກເອີ້ນອາດຕະມາວ່າໂບ້ຍ, ບາງຄົນເຂົາເອີ້ນວ່າໂບ້ຍ, ບາງຄົນເຂົາເອີ້ນກະແຊມ, ບາງຄົນເຂົາເອີ້ນສໍສໍ, ເຂົາເອີ້ນອາດຕະມາ. ເປັນຫຍັງເຂົາເອີ້ນສໍສໍ? ສະໄໝນັ້ນຕົກຕົ້ນໄມ້ແລ້ວເສຍເສັ້ນ, ຕົກຕົ້ນໄມ້ລົງມາແລ້ວຫົວທັງຂ້າງນີ້ມັນລົງໄປອອກເລະເບິດເລີຍ ຫົວອາດຕະມານີ້ນະ. ຄຸມຕານີ້ດຳ, ບາງຄົນເລີຍເອີ້ນອາດຕະມາວ່າລຸງຊ່ຳ ເຂົາວ່າ. ສະໄໝກ່ອນໜັງແມ່ນາກພະຂະໜົງເນາະ, ມັນມີລຸງຊ່ຳຫັ້ນນະ. ເຂົາເອີ້ນຫຼາຍຊື່ເດ້ສະໄໝກ່ອນ, ແຕ່ມີຊື່ດຽວດອກ ອັນພໍ່ແມ່ຕັ້ງໃຫ້ນະ, ເຂົາໄປຕັ້ງໃຫ້ອາດຕະມາຫຼາຍຊື່ໂພດເນາະ. ກໍເຢັນເຫຼົ້າໃຫ້ເຂົາ, ຕໍ່ຢາສູບດູ, ກໍຕໍ່ຢາສູບໃຫ້ເຂົາ. ປ້າ ບັດສຸດທ້າຍມາເກັ່ງປານຫຍັງ? ຍ້ອນຫຍັງ? ຄົບເຂົາເຈົ້າ. ເຫັນບໍ່? ຄົບຄົນແບບໃດຈະເປັນແບບນັ້ນ. ອັນນີ້ຄືກັນນີ້ນະ, ຄັນຄົບຄົນພານເຮົາກໍຈະເປັນພານແມ່ນບໍ່? ເປັນພານນີ້ຈະເລີນບໍ່ລະເປັນພານ? ບໍ່. ພະພຸດທະເຈົ້າກໍເລີຍບອກວ່າ ອະເສວະນາຈະພາລານັງ ການບໍ່ເສບຄົບຄົນພານ ເອຕັມມັງຄະລະມຸດຕະມັງ ເປັນເຫດແຫ່ງຄວາມຈະເລີນຢ່າງສູງສຸດ. ເວັ້ນເລີຍເດີ້ ຄັນຜູ້ໃດບໍ່ຢາກພິນາດ ເວັ້ນເລີຍເນາະ. ປັນດິຕານັນຈະເສວະນາ ການຄົບບັນດິດທັງຫຼາຍ ບາດນີ້ ເອຕັມມັງຄະລະມຸດຕະມັງຄືກັນ ເປັນສິລິມົງຄົນອັນສູງສຸດ. ແມ່ນຜູ້ໃດເປັນບັນດິດອະ? ປັນດິຕະ ປັນດິຕະ ແປວ່າຜູ້ດຳເນີນຊີວິດດ້ວຍປັນຍາ ຜູ້ດຳເນີນໄປດ້ວຍປັນຍາ. ເຮັດອີ່ຫຍັງກໍໃຊ້ປັນຍາພິນິດພິຈາລະນາຄ່ອຍເຮັດ, ເວົ້າອີ່ຫຍັງກໍໃຊ້ປັນຍາພິຈາລະນາຄ່ອຍເວົ້າ, ແມ້ແຕ່ຄວາມຄິດກໍຄິດດ້ວຍປັນຍາ, ລ້ຽງຊີບດ້ວຍປັນຍາ, ດຳເນີນຊີວິດໄປດ້ວຍປັນຍາ ເອີ້ນວ່າບັນດິດນະ. ເຂົ້າໄປຄົບຄົນແບບນີ້ ບັນດິດຈະບໍ່ຂ້າສັດ, ບໍ່ລັກຊັບ, ບໍ່ປະພຶດຜິດໃນກາມ, ບໍ່ເວົ້າຕົວະ, ບໍ່ເວົ້າສໍ່ສຽດ, ບໍ່ເວົ້າຄຳຫຍາບ, ບໍ່ເວົ້າເພ້ອເຈີ້ເຫຼວໄຫຼ, ບໍ່ດື່ມນ້ຳເມົາ ເປັນຕົ້ນ. ນີ້ເອີ້ນວ່າບັນດິດ. ຄັນໄປຄົບເຂົາ ຄືມື້ກີ້ນີ້ເລີຍ ສະບູການົກແກ້ວກັບນ້ຳດື່ມກາມັງກອນ. ສະໄໝກ່ອນມັນມີນ້ຳດື່ມກາມັງກອນເນາະ, ມີກະຕຸກຂາວໆນະ, ບໍ່ແມ່ນຕຸກໃສເດ້ ສະໄໝກ່ອນນະ ກະຕຸກຂາວໆ ມັນກໍຈະຊຶມເຂົ້າໄປຫາກັນ. ແຕ່ພະພຸດທະເຈົ້າອຸປະມາແບບນີ້ ຕັກຂະຣັນຈະປະລາເສນະ ໂຍນະໂລອຸປະໄນຫະຕິ ປັດຕາປິສຸລະພີວາຍັນຕິ ເອວັງທີຮູປະເສວະນາ ເພິ່ນວ່າ ປຽບສະເໝືອນບຸກຄົນເອົາໃບໄມ້ໄປຫໍ່ໄມ້ຈັນຫອມ, ກິ່ນຂອງໄມ້ຈັນຫອມນັ້ນຍ່ອມຟຸ້ງຂະຈອນໄປຕາມໃບໄມ້ນັ້ນ ແມ້ສັນໃດ ການທີ່ບຸກຄົນເຂົ້າໄປຄົບບັນດິດກໍມີອຸປະມາສັນນັ້ນເໝືອນກັນ, ບໍ່ຕ່າງກັນດອກເດີ້ ເພິ່ນວ່າ. ໃບໄມ້ຫໍ່ຂອງຫອມສົ່ງກິ່ນຫອມຕາມສັນໃດ, ບຸກຄົນຄົບຄົນເປັນບັນດິດ ເຂົາກໍຈະຈະເລີນເໝືອນບັນດິດນັ້ນສັນນັ້ນ, ເຂົາກໍຈະມີສະຕິມີປັນຍາຂຶ້ນ. ອາດຕະມາກໍມາສັງເກດເບິ່ງຕົວເອງເນາະ, ອັນນີ້ສັງເກດເບິ່ງຕົວເອງເດີ້. ອັນຕອນທີ່ພວກເຮົາຍັງບໍ່ທັນໄດ້ຟັງທຳມະ, ຍັງບໍ່ທັນໄດ້ຮຽນຮູ້ທຳມະ, ໂອ້ຍ ຈັ່ງແມ່ນຂີ້ອວດຂີ້ໂອງ, ຂີ້ອວດຂີ້ໂອງຫຼາຍ, ຄືຮູ້ໄປໝົດ, ຄືເກັ່ງໄປເບິດນະ ແມ່ອອກເອີຍ. ບາດເຮົາໄປຢູ່ໃກ້ຄູບາອາຈານ ຜູ້ເພິ່ນສະຫງົບສະຫງ່ຽມສຳລວມ, ຜູ້ເພິ່ນມັກພິນິດພິຈາລະນາກ່ອນຈະເວົ້າກ່ອນຈະເຮັດ, ໂອ້ ມັນຄົນລະຊັ້ນເລີຍກັບພວກເຮົາ. ກໍເລີຍຕ້ອງຄິດຕາມເພິ່ນໄດ້ປະເນຍ, ຕ້ອງພະຍາຍາມຄິດແບບເພິ່ນ, ເວົ້າແບບເພິ່ນ, ເຮັດແບບເພິ່ນ. ໄອ້ຄວາມເປັນພານຂອງເຮົາຈັ່ງໄຄລົງໜ້ອຍໜຶ່ງ. ເຮົາບໍ່ໄດ້ສ່ຳເພິ່ນດອກ, ແຕ່ວ່າມັນໄຄລົງໜ້ອຍໜຶ່ງ. ຍ້ອນຫຍັງນີ້? ອານິສົງຂອງຫຍັງ? ອານິສົງຂອງການຄົບບັນດິດ. ເຄີຍມີເລື່ອງລາວເກີດຂຶ້ນນະ ໃນສະໄໝພຸດທະການເນາະ. ພະພຸດທະເຈົ້າກໍເລີຍນຳອະດີດນິທານມາເລົ່າສູ່ຟັງ. ສະໄໝພະອົງສະເຫວີຍພະຊາດເປັນອະກິດຕິດາບົດ. ທ້າວສັກກະເທວະລາດພະຍາອິນນີ້ມາຫາ, ກໍເລີຍມາບອກວ່າຊິໃຫ້ພອນ. ເອົາ, ຂ້ອຍໃຫ້ພອນເຈົ້າ, ຄັນເຈົ້າຕ້ອງການພອນບອກຂ້ອຍເດີ້. ຢາກໄດ້ພອນຫຍັງ? ລາວກໍເວົ້າພອນໄປຫຼາຍຂໍ້ນັ້ນແຫຼະ, ແຕ່ວ່າຂໍ້ໜຶ່ງນັ້ນລາວບອກແບບນີ້ວ່າ, ຫາກວ່າທ່ານຈະໃຫ້ພອນແກ່ອາດຕະມາພາບ, ຂໍໃຫ້ທ່ານໃຫ້ພອນແບບນີ້ເດີ້. ຂໍໃຫ້ຂ້າພະເຈົ້າໄດ້ເຫັນບັນດິດ, ໄດ້ຟັງສຽງບັນດິດ, ໄດ້ຄົບຄ້າສະມາຄົມກັບບັນດິດ, ຂໍໃຫ້ຂ້າພະເຈົ້າຍິນດີໃນການຄົບຄ້າສະມາຄົມກັບບັນດິດນັ້ນພ້ອມ. ຄັນຊິໃຫ້ພອນລະໃຫ້ແບບນີ້. ພະຍາອິນກໍເລີຍຖາມວ່າ, ທ່ານເຫັນປະໂຫຍດອັນໃດ? ບັນດິດເຮັດອີ່ຫຍັງແກ່ທ່ານ, ທ່ານຈຶ່ງຕ້ອງການຄົບບັນດິດ? ລາວຕອບວ່າຈັ່ງໃດ? ລາວບອກວ່າ, ມະຫາລາດ, ບັນດິດແນະນຳແຕ່ສິ່ງທີ່ຄວນແນະນຳ, ຊັກຊວນໃນສິ່ງທີ່ເປັນທຸລະ, ສິ່ງທີ່ດີ. ການຊັກຊວນດີນັ້ນເປັນຄຸນຄວາມດີຂອງບັນດິດ, ເປັນຄຸນຄວາມດີຂອງບັນດິດ. ບັນດິດຮູ້ວິໄນ, ຮູ້ຂໍ້ແນະນຳ ແລະ ບັນດິດເຖິງແມ້ຖືກວ່າກ່າວຕັກເຕືອນຕັ້ງຫຼວງຫຼາຍ ກໍບໍ່ໂກດເຄືອງ, ບໍ່ພະຍາບາດມາດຮ້າຍ. ນີ້ແຫຼະ ບັນດິດເປັນແບບນີ້, ຂ້າພະເຈົ້າເລີຍມີຄວາມປະສົງຢາກ ເຫັນບັນດິດ, ຢາກພໍ້ບັນດິດ, ຢາກຟັງບັນດິດ, ຢາກເຂົ້າໃກ້ບັນດິດ, ຢາກຄົບຄ້າສະມາຄົມກັບເພິ່ນ. ບັນດິດນີ້ດີແບບນີ້ເພິ່ນວ່າ. ບັນດິດຊັກຊວນແຕ່ແນວດີ, ແນະນຳແຕ່ແນວດີ, ພາເຮັດແຕ່ແນວດີ. ຄຸນຄວາມດີຂອງບັນດິດກໍຄືນີ້ແຫຼະ, ແນະນຳຊັກຊວນແນວດີນີ້ແຫຼະ. ຕົງກັນຂ້າມເດ້ລະຄົນພານ. ແມ່ອອກວິນ, ຄົນພານຊັກຊວນໄປໃສ? ເຮັດຄວາມບໍ່ດີ ແມ່ນບໍ່? ຂຸດຂີ້ນາຍ ໄລ່ໜູຊິງຍາມນາ ພາເຂົ້າຮ້ານຂ້າງທາງ. ອັນນີ້ຄົນພານ ແມ່ນບໍ່? ອາດຕະມາ ໂອ້ຍ ເວົ້າພື້ນຕົວເອງຫຼາຍໂພດບໍ່ນີ້. ເອົາ ເວົ້າຊະ ກະເທີນລະ. ຕອນສະໄໝເປັນບ່າວເຫີມ ອາຍຸ 16 17 ເນາະ ຕອນນັ້ນເນາະ. ສະໄໝກ່ອນ ໂອ້ຍ ຢາບ້າກໍຈະແມ່ນຫຼາຍ ໄປນຳໝູ່ ໝໍໜຶ່ງກໍຈີ່ເຈ້ຍເຫຼື້ອມອອກມາ ເລີ່ມຫຼົ່ນແລ້ວເນາະ. ເອົາແມ້ ເອົາແມ້ ເອົາແມ້ເຮີ້ຍ ເພິ່ນວ່າ. ໝໍໜຶ່ງມາຮ້າຍ ມຶງຢ່າຊວນມັນ ມັນບໍ່ເຮັດກະຢ່າມັນຕົວະ ມຶງກໍຮູ້ຢູ່ມັນບໍ່ດີນະ ມັນບໍ່ເຮັດກະຢ່າມັນ ມຶງຢາກເຮັດກະເຮັດແຕ່ມັນ. ໂອ້ ມັນຄືຕ່າງກັນແທ້ວ່າສອງຄົນນີ້ເວີຍ. ເຮົາກໍບໍ່ເຮັດຕອນນັ້ນເນາະ. ບາດໄດ້ຟາດບາດໜຶ່ງແລ້ວ ຊອກຫາພວກຊວນຫັ້ນ ບໍ່ເຫັນຈັກດີ້ເລີຍ ມັນເຊື່ອງກິນບາດນີ້. ນີ້ເສຍຍ້ອນເຂົາ. ອາດຕະມານີ້ວົນວຽນຢູ່ນຳນີ້ 3 ປີ ໂອ້ ຈົນຊິຂ້າໝູ່ຖິ້ມ. ໄອ້ຄວາມທີ່ມັນບໍ່ດີຫັ້ນນະເນາະ. ຄັນບໍ່ໄດ້ວັດບໍ່ໄດ້ວານີ້ ໂອ້ ປານນີ້ກໍຊິແມ່ນ ເຂົາເອີ້ນນຸ່ງຜ້າປ່ານ ນຸ່ງອັນນີ້ກັນນະ ນຸ່ງອັນນີ້ຫຍັງເກາະ ກະປຸຍ ຖົງປຸຍຫັ້ນນະ ເລາະທາງຫັ້ນນະ 3 ເດືອນບໍ່ອາບນ້ຳເທື່ອໜຶ່ງ ເລາະນັ້ນແຫຼະ ແຂ້ວກໍບໍ່ມີຊູນະ ຂີ້ຕາກໍຍັງບໍ່ແກະ ເລາະຢູ່ແຄມທາງພຸ້ນແຫຼະເນາະ. ອະນາຄົດຊຽງຢີກໍອາດຈະເປັນອັນນັ້ນເດ້ ອາຈານວ່າ. ອະນາຄົດດອກ ຜ່ານມາກໍເປັນແດ່ແລ້ວແຫຼະ ແຕ່ວ່າອະນາຄົດກໍອາດຈະເປັນອີກເດີ. ອ້າວ ມັນເປັນອີ່ຫຼີເນາະ ບາງຄົນໜ້າຕາຈົບ ໜ້າຕາດີດີ ໄປຫຼາຍຕາງເລີຍ ຄົບຄົນບໍ່ດີ ມັນເຮັດໃຫ້ເສຍຫາຍ. ອັນນີ້ສຳຄັນຢູ່ໃດ໋ ອັນການເລືອກຄົບຄົນນີ້ກໍໄດ້ ການເລືອກຄົບຄົນ. ບາງຄົນນີ້ເຂົາກໍຊັກຊວນແນະນຳແຕ່ແນວດີໆ ແຕ່ບາງຄົນນີ້ແນວດີເຂົາບໍ່ຊວນ ເຂົາຊວນໄປເຮັດແຕ່ແນວບໍ່ດີ. ຄົນແບບນີ້ຄວນຄົບບໍ່ແບບນີ້? ບໍ່ຄວນເນາະ ກໍຕ້ອງຄົບຄົນທີ່ເຂົາຊັກຊວນດີນຳ. ພະພຸດທະເຈົ້າກໍເລີຍບອກວ່າ ອະເສວະນາຈະພາລານັງ ປັນດິຕານັນຈະເສວະນາ ຖິ້ມຄົນພານ ຄົບບັນດິດ ເປັນເຫດແຫ່ງຄວາມຈະເລີນ. ຂໍ້ທີສາມນີ້ລະ ປູຊາຈະປູຊະນີຍານັງ ເອຕັງມັງຄະລະມຸດຕະມັງ ບູຊາຄົນທີ່ຄວນບູຊາ. ແມ່ນຜູ້ໃດລະຄົນທີ່ຄວນບູຊາ? ບາງຄົນກໍຈະບອກວ່າພະພຸດທະເຈົ້າ. ບໍ່ຜິດດອກເນາະ ບໍ່ຜິດ. ເພາະວ່າພະສຳມາສຳພຸດທະເຈົ້ານີ້ນະ ເປັນຄົນທີ່ຄວນບູຊາຢ່າງສູງສຸດເລີຍ. ເປັນຄົນທີ່ຄວນບູຊາຢ່າງສູງສຸດ. ບໍ່ມີຜູ້ໃດອີກແລ້ວທີ່ຈະທໍ່ພະສຳມາສຳພຸດທະເຈົ້ານີ້ນະ ສູງສຸດແລ້ວ. ແຕ່ວ່າບໍ່ໄດ້ແມ່ນແຕ່ພະພຸດທະເຈົ້າ ພະທຳ ພະສົງໃດທີ່ຄວນບູຊາ. ພໍ່ແມ່ເປັນຄົນທີ່ລູກເຕົ້າຄວນບູຊາ. ລຸງປ້ານ້າອາເປັນຄົນທີ່ຫຼານເຫຼນຄວນບູຊາ. ອາຈານເປັນຄົນທີ່ລູກສິດຄວນບູຊາ. ສະມະນະພາມເປັນຄົນທີ່ຄະລືຫັດຄວນບູຊາ ແລະ ພະພຸດທະເຈົ້າເປັນບຸກຄົນທີ່ບໍລິສັດສີ່ຄວນບູຊາ. ສ່ວນພະທຳຄຳສອນ ເປັນສິ່ງທີ່ແມ້ແຕ່ພະສຳມາສຳພຸດທະເຈົ້າກໍຍັງຕ້ອງບູຊາ ຍາດໂຍມເອີຍ. ຄັນຊັ້ນເນາະ ພະທຳມະຄຳສອນນີ້ເພິ່ນຍົກໄວ້ສູງຂະໜາດໃດ ເພິ່ນຍົກໄວ້ສູງສຸດເລີຍນະ. ເອົາສາມຂໍ້ແລ້ວເດີ ແມ່ອອກນ້ອຍເດີ. ອັນເຫດແຫ່ງຄວາມຈະເລີນນີ້ມີແລ້ວບໍ່? ມີຈັກຂໍ້ແລ້ວນີ້? ແມ່ນອີ່ຫຍັງຫື ວ່າຊິວ່າເນາະ. ການບໍ່ຄົບຄົນພານ, ການຄົບບັນດິດ, ບູຊາຄົນທີ່ຄວນບູຊາ ເປັນສິລິມົງຄົນອັນສູງສຸດ. ຄູບາອາຈານມານັ່ງຫຼາຍສິບອົງນີ້ ເອົາໃຫ້ແມ່ອອກບໍ່ໄດ້. ແມ່ອອກຕ້ອງເຮັດເອງເດີ. ມົງຄົນແມ່ອອກຕ້ອງເຮັດເອງ. ເພິ່ນວ່າຫຍັງຕໍ່? ປະຕິຮູປະເທສະວາໂສຈະ ປຸບເພຈະກະຕະປຸນຍະຕາ ອັດຕະສຳມາປະນິທິຈະ ເອຕະມັງຄະລະມຸດຕະມັງ. ການຢູ່ໃນທີ່ທີ່ສົມຄວນ ຜູ້ທີ່ມີບຸນໄດ້ເຮັດແລ້ວໃນການກ່ອນ, ການຕັ້ງຕົນໄວ້ຊອບ, ເຫຼົ່ານີ້ແຫຼະເປັນສິລິມົງຄົນອັນສູງສຸດ. ຢູ່ບ່ອນສົມຄວນ, ບ່ອນແບບໃດບ່ອນສົມຄວນນະ? ບ່ອນທີ່ຈະເລີນບຸນກິລິຍາວັດຖຸ 10 ປະການໄດ້. ບ່ອນໃດມີການໃຫ້ທານ, ມີການສະມາທານສິນ, ມີການຈະເລີນພາວະນາ, ມີການທຳຄວາມເຄົາລົບອ່ອນນ້ອມ, ມີການຂົນຂວາຍຊ່ວຍເຫຼືອກິດທີ່ເປັນປະໂຫຍດ, ມີການແບ່ງບຸນ, ມີການອະນຸໂມທະນາບຸນ, ມີການຟັງທຳ, ມີການສະແດງທຳ, ເຫຼົ່ານີ້ທັງໝົດເອີ້ນວ່າບ່ອນທີ່ເໝາະສົມເນາະ. ຫຼືອີກໄນຍະໜຶ່ງກໍຄືບ່ອນໃດກໍຕາມມີບໍລິສັດສີ່ອາໄສຢູ່, ພິກຂຸ, ພິກຂຸນີ, ອຸບາສົກ, ອຸບາສິກາ ອາໄສຢູ່, ກໍເອີ້ນວ່າບ່ອນທີ່ສົມຄວນຄືກັນ. ຫຼືວ່າສະຖານທີ່ໃດກໍຕາມເປັນບ່ອນຢູ່ຂອງພະອະລິຍະເຈົ້າທັງຫຼາຍ, ສະຖານທີ່ນັ້ນເອີ້ນວ່າ ປະຕິຮູປະເທສະປະເທດ, ບ່ອນທີ່ເໝາະສົມ. ບ່ອນນີ້ເໝາະສົມບໍ່ ບ່ອນນີ້? ຮະ? ມີການໃຫ້ທານບໍ່? ມີການຟັງທຳສົນທະນາທຳບໍ່? ຄັນມີກະບ່ອນເໝາະສົມຢູ່ເນາະ, ແຕ່ບາງບ່ອນເຮັດບໍ່ໄດ້, ໂດຍສະເພາະຊ່ວງນີ້ເຫັນບໍ່ ຍາດໂຍມ? ເຂົາສູ້ຮົບຕົບມືກັນແມ່ນບໍ່? ດຽວກໍຍິງກັນ, ດຽວກໍລະເບີດເກີດຂຶ້ນ. ໂອ້ຍ ຈະເອົາເວລາໃດເດ້ໄປຈະເລີນກຸສົນ? ເອີ້ນວ່າບ່ອນບໍ່ສົມຄວນ, ລວຍປານໃດກໍຕາມ, ວັດຖຸກາມທັງຫຼາຍຫຼາຍປານໃດກໍຕາມ, ກໍເອີ້ນວ່າບ່ອນບໍ່ສົມຄວນ. ບ່ອນສົມຄວນຄືບ່ອນທີ່ຈະເລີນກຸສົນໄດ້ເນາະ. ອັນນີ້ເອີ້ນວ່າປະຕິຮູປະເທສະປະເທດ. ປຸບເພຈະກະຕະປຸນຍະຕາ ບັດນີ້ ຜູ້ທີ່ມີບຸນໄດ້ເຮັດແລ້ວໃນການກ່ອນ. ການກ່ອນກໍຄືອະດີດທີ່ຜ່ານມາ ເຄີຍເຮັດບຸນຢ່າງໃດຢ່າງໜຶ່ງເອົາໄວ້, ບໍ່ວ່າຈະເປັນທານ, ສິນ, ພາວະນາກໍຕາມ, ເປັນມົງຄົນອັນສູງສຸດ. ຍ້ອນຫຍັງເພິ່ນຈຶ່ງບອກວ່າເຮັດບຸນໄວ້ໃນການກ່ອນເປັນມົງຄົນອັນສູງສຸດ? ເພາະບຸນສົ່ງຜົນໃຫ້ບຸກຄົນນັ້ນເປັນມະນຸດໄດ້, ສົ່ງຜົນໃຫ້ບຸກຄົນນັ້ນມີຍົດຖາບັນດາສັກໄດ້, ສົ່ງຜົນໃຫ້ບຸກຄົນນັ້ນເປັນຄົນມັ່ງຄັ່ງລ່ຳລວຍ, ເປັນຄົນມີອະໄວຍະວະສົມບູນໄດ້, ສົ່ງຜົນໃຫ້ບຸກຄົນນັ້ນໄດ້ເຂົ້າໃກ້ບັນດິດໄດ້. ຄົນບໍ່ມີບຸນບໍ່ໄດ້ເຂົ້າໃກ້ບັນດິດເດ້ ຍາດໂຍມເອີຍ, ຕ້ອງມີບຸນພໍສົມຄວນ. ໂອ້ ນ້ຳແຂງເຮົານີ້ຊິບໍ່ໄດ້ຢຸດກ່ອນບໍ່? ສຽງດັງ ນ້ຳແຂງເຮົານີ້ເນາະ. ດຽວຈັ່ງເອົາເດີ ນ້ຳແຂງ. ອ້າຍຈົວຮ້ອນຢູ່ ແຕ່ວ່າຊິອົດເອົາ. ຮອດໃສລະມື້ກີ້ນີ້? ຮະ ແມ່ຂາວນາງ. ໂອ້ ແມ່ຂາວນາງກໍບໍ່ຈື່ວ່າຮອດໃສລະ. ມີບຸນທີ່ເຮັດໄວ້ແລ້ວໃນການກ່ອນ. ຄົນມີບຸນຈັ່ງຄ່ອຍລ່ຳລວຍແມ່ນບໍ່? ຄົນມີບຸນຈັ່ງມີຍົດຖາບັນດາສັກ. ຄົນມີບຸນຈັ່ງຄ່ອຍເປັນຄົນມີອະໄວຍະວະສົມບູນເປັນຕົ້ນ. ຄົນມີບຸນຈັ່ງໄດ້ພໍ້ນັກປາດບັນດິດ. ຄັນບໍ່ມີບຸນ ໝົດໂອກາດ. ຮູ້ຈັກອົງຄຸລິມານບໍ່? ອົງຄຸລິມານນີ້ຜູ້ໃດກໍຮູ້ໃນນາມວ່າລາວຊົ່ວ ຖືກບໍ່? ຕອນຕົ້ນເນາະ ເຮັດຈັ່ງໃດຄືຊົ່ວ? ຂ້າຄົນ. ຊົ່ວຊ້າລາມົກຫຼາຍແມ່ນບໍ່? ຂ້າເປັນຮ້ອຍເປັນພັນ. ແຕ່ວ່າລາວເຮັດບຸນໄວ້ແລ້ວໃນການກ່ອນ. ປັດຈຸບັນນີ້ລາວມາຄົບໝູ່ບໍ່ດີ ຄົບອາຈານບໍ່ດີນີ້ ອາຈານກໍເລີຍຊັກຊວນໃຫ້ຂ້າຄົນ. ແຕ່ວ່າລາວເຄີຍເຮັດບຸນໄວ້ແລ້ວໃນການກ່ອນ. ໂອ້ ພະພຸດທະເຈົ້າກໍໄປຫາລາວ. ເປັນອັນວ່າລາວໄດ້ພົບໃຜນີ້? ພົບພຸດທະເຈົ້າ. ພຸດທະເຈົ້າເປັນບັນດິດບໍ່? ເປັນບັນດິດ. ເປັນຫຍັງລາວຈຶ່ງໄດ້ພໍ້? ລາວມີບຸນໄດ້ເຮັດໄວ້ແລ້ວໃນການກ່ອນ. ພໍ້ປຶບ ຟັງໜ້ອຍດຽວ ຂ້ອຍຢຸດແລ້ວ ເຈົ້າຍັງບໍ່ຢຸດ. ກິເລດທີ່ສັ່ງສົມມາຕັ້ງດົນນານຫາຍເລີຍຕອນນັ້ນນະ. ແມ່ນຫຍັງນໍຄືວ່າຢຸດ? ເພິ່ນຍ່າງເພິ່ນບອກວ່າເພິ່ນຢຸດ, ເຮົາຢຸດ ເພິ່ນບອກວ່າເຮົາບໍ່ຢຸດ. ທ່ານສະມະນະ, ຢຸດຂອງທ່ານຄືຫຍັງ? ບໍ່ຢຸດຂອງທ່ານຄືຫຍັງ? ຂ້ອຍຢຸດຂ້າ, ພາກຊີວິດສັດອື່ນ, ບໍ່ມີຈິດໃຈໂຫດຫ້ຽມປ່າເຖື່ອນ, ບໍ່ມີມືເປື້ອນດ້ວຍເລືອດແລ້ວ, ວາງສາດຕາອາວຸດແລ້ວ, ຂ້ອຍຊື່ວ່າຢຸດ. ສ່ວນເຈົ້າຍັງບໍ່ເຮັດແບບນັ້ນ, ເຖິງເຈົ້າຢຸດຢູ່, ເຈົ້າກໍບໍ່ຊື່ວ່າຜູ້ຢຸດດອກ. ຈັບດາບ, ທະນູ, ລູກສອນ, ຍົນຖິ້ມໜ້າຜາ. ຂ້າພະເຈົ້າຮູ້ແລ້ວວ່າພະອົງສະເດັດມາເພື່ອໂຜດຂ້າພະເຈົ້າໂດຍສະເພາະ. ຂໍພະອົງຈົ່ງປະທານການບວດໃຫ້ຂ້າພະບາດເຖີດ. ໄດ້ບວດຈ່ອຍ, ບວດບໍ່ດົນບັນລຸເປັນພະອະລະຫັນ. ເປັນຫຍັງລາວຈັ່ງບັນລຸອະລະຫັນ? ມີບຸນ ແມ່ນບໍ່? ມີບຸນທີ່ເຮັດໄວ້ແລ້ວໃນການກ່ອນ. ຄັນຊັ້ນບຸນທຸກຢ່າງທີ່ພວກເຮົາເຮັດໄວ້ນີ້ນະ ມັນຈະອຳນວຍປະໂຫຍດສຸກໃຫ້ອະນາຄົດແນ່ນອນ. ເອົາແລະ ຕອນປັດຈຸບັນນີ້ນະ ເຮົາອາດຈະຄົບຄົນບໍ່ດີແດ່, ເຂົາກໍຊັກຊວນເຮັດສິ່ງທີ່ບໍ່ສົມຄວນ ຈົນເຮົານີ້ ໂອ້ຍ ລຸ່ມຫຼົງງົມງາຍໃນການເຮັດສິ່ງທີ່ບໍ່ດີທັງຫຼາຍ. ແຕ່ແນ່ນອນ ຄວາມດີທີ່ພວກເຮົາເຮັດ ເມື່ອມັນໄດ້ໂອກາດ ມັນກໍຈະເຮັດໃຫ້ເຮົາໄດ້ເຂົ້າໃກ້ບັນດິດ ໄດ້ຟັງທຳເປັນຕົ້ນເນາະ. ເດີ ແມ່ອອກວິນເດີ ຢ່າໜີຈາກບັນດິດເດີ. ບໍ່ແມ່ນເຫັນງົວດີກວ່າບັນດິດບໍ່ໄດ້ເດ້ ເດີ. ໄປຫາບັນດິດເດີ ຢ່າໄປຫາແຕ່ງົວຫຼາຍເດີ. ງົວມັນລາກໄປສວນ ໄປທົ່ງໄປທ່າພຸ້ນເດ້. ບັນດິດລາກເຂົ້າວັດ. ພະອາຈານກໍ ລາວບໍ່ມາກໍໄປຫາລາວເດີ ພະອາຈານເດີ ແມ່ອອກວິນເດີ. ມີຫຍັງຕໍ່ເນຍ? ອັດຕະສຳມາປະນິທິ ການຕັ້ງຕົນໄວ້ຊອບ. ໂອ້ຍ ອັນນີ້ກໍສຳຄັນຫຼາຍເດີ. ຄຳວ່າການຕັ້ງຕົນໄວ້ຊອບນີ້ນະ ຄືອີ່ຫຍັງລະ? ບໍ່ແມ່ນການເຮັດຕົວເອງໃຫ້ລວຍຂຶ້ນ, ບໍ່ແມ່ນເຮັດຕົວເອງໃຫ້ມີຍົດຖາບັນດາສັກ, ບໍ່ແມ່ນເຮັດໃຫ້ຕົວເອງຈົບງາມຂຶ້ນ. ເຫຼົ່ານີ້ບໍ່ເອີ້ນວ່າຕັ້ງຕົນໄວ້ຊອບ. ແຕ່ຕົນບໍ່ມີສັດທາ ເຮັດຕົນໃຫ້ມີສັດທາ. ຕົນບໍ່ມີສີນ ພະຍາຍາມເຮັດຕົນໃຫ້ມີສີນ. ຕົນຂີ້ຖີ່ ພະຍາຍາມເຮັດຕົນໃຫ້ຍິນດີໃນການໃຫ້ປັນ. ຕົນບໍ່ມີສະຕິປັນຍາ ບໍ່ມີຄວາມເຂົ້າໃຈໃນອັດໃນທຳ ເຮັດໃຫ້ຕົວເອງມີຄວາມເຂົ້າໃຈໃນອັດໃນທຳ. ນີ້ເອີ້ນວ່າການຕັ້ງຕົນໄວ້ຊອບ. ບາງທີຄົບບັນດິດແລ້ວເດ້ ພະອາຈານ ແຕ່ວ່າບໍ່ຍອມຟັງທຳຂອງບັນດິດ, ບໍ່ຍອມນຳທຳມະຂອງບັນດິດນັ້ນມາປະພຶດປະຕິບັດຕາມ. ເປັນແນວໃດລະ? ກໍບໍ່ຊື່ວ່າຕັ້ງຕົນໄວ້ຊອບ. ຫຼາຍໆຄົນມີໂອກາດດີ. ອາດຕະມານຶກເຖິງພະເທວະທັດເນາະ, ອັນທີ່ເປັນເລື່ອງລາວເດັ່ນໆນະ, ພະເທວະທັດ ພະພຸດທະເຈົ້າໄປໂຜດເມືອງກະບິນລະພັດ, ໄປໂຜດພະປະຍຸນລະຍາດ, ໂຜດພະປະຍຸນລະຍາດຮຽບຮ້ອຍແລ້ວ, ພະເທວະທັດອອກບວດເສີຍໄໝ? ອອກບວດພ້ອມກັບພວກພະອານົນພວກນັ້ນ, ອອກບວດນຳກັນ. ຫຼັງຈາກບວດແລ້ວກໍໄປປະພຶດຕາມ. ກໍດີຢູ່ໃນເບື້ອງຕົ້ນ ລາວປະພຶດຕາມເດ້ ພະອາຈານເອີຍ, ປະພຶດຕາມທີ່ພະພຸດທະເຈົ້າສັ່ງສອນ, ລາວຈະເລີນຈົນໄດ້ฌານ, ເຫາະເຫີນເດີນອາກາດໄດ້, ສະແດງລິດໄດ້. ແຕ່ວ່າຕັນຫານີ້ມັນວິຈິດກວ່າ. ຄວາມຢາກມັນເກີດຂຶ້ນ, ຢາກມີບໍລິວານ, ຢາກປົກຄອງພະສົງ, ຢາກເປັນໃຫຍ່ກວ່າພະສົງທັງປວງເອງ. ເວົ້າງ່າຍໆ ກໍຄືຢາກເປັນພະພຸດທະເຈົ້າເອງ. ຈົນສຸດທ້າຍ ฌານເສື່ອມ, ອະພິນຍາເສື່ອມ. ຫຼັງຈາກນັ້ນກະຕ້ອງປະສົບກັບຄວາມວິບັດ, ຈິດໃຈອັນບໍ່ດີທັງຫຼາຍມັນກໍເກີດຂຶ້ນ, ເຮັດໃຫ້ຕົວເອງນີ້ຢາກຂ້າພະພຸດທະເຈົ້າ, ຢາກແບ່ງແຍກສົງ, ຈົນສຸດທ້າຍແຜ່ນດິນສູບລົງນະລົກອະເວຈີ. ເຂົາໄດ້ຄົບບັນດິດຫຼືຍັງນີ້ນະ? ໄດ້ຄົບບັນດິດແລ້ວໃດ໋, ແຕ່ບໍ່ງ່ຽງຫູລົງຟັງບັນດິດ, ບໍ່ປະພຶດຕາມທີ່ບັນດິດແນະນຳ, ສຸດທ້າຍກໍພິນາດ, ຕັ້ງຕົນໄວ້ຊອບກໍຍັງບໍ່ໄດ້. ໄອ້ການທີ່ຄົນຈະໄດ້ເຫັນພະພຸດທະເຈົ້ານີ້ນະ, ໂອ້ຍ ມັນມີບຸນຫຼາຍສ່ຳໃດລະ ຍາດໂຍມເອີຍ, ແມ່ນບໍ່? ພະພຸດທະເຈົ້າອຸບັດຂຶ້ນມາໃນໂລກກໍຍາກ, ເຮົາຈະມາເປັນມະນຸດກໍຍາກ. ແລະ ຊ່ວງທີ່ເຮົາເປັນມະນຸດພ້ອມ, ພະພຸດທະເຈົ້າອຸບັດຂຶ້ນມາໃນໂລກພ້ອມ, ມັນຍາກຍິ່ງກວ່າຫັ້ນອີກຫຼາຍຮ້ອຍຫຼາຍພັນຫຼາຍແສນເທົ່າ. ແຕ່ວ່າພະເທວະທັດໄດ້ໝົດ, ແຕ່ພະເທວະທັດບໍ່ຍອມຕັ້ງຕົນໄວ້ຊອບ, ສຸດທ້າຍພິນາດ, ຕົກນະລົກໝົກໄໝ້. ພວກເຮົາຄືກັນເດ້, ໄດ້ພໍ້ຄູບາອາຈານ, ໄດ້ພໍ້ກັນລະຍານະມິດແລ້ວ, ເພິ່ນກໍຊັກຊວນເຮັດແຕ່ແນວດີໆແລ້ວ, ເຮົາກໍຍັງປ່ອຍໃຫ້ກິເລດຄອບງຳຈິດໃຈພວກເຮົາ, ດຶງພວກເຮົາໄປໃນແຕ່ທາງຕ່ຳໆນັ້ນ. ສົມຄວນບໍ່ແບບນີ້? ບໍ່ສົມຄວນເນາະ, ບໍ່ເໝາະບໍ່ສົມບໍ່ຄວນ. ອັນພວກເຮົາກໍເລີຍຕ້ອງເຮັດ ເຮັດຕົວເອງນີ້ນະ ໃຫ້ເປັນຜູ້ທີ່ມີຄຸນນະທຳສູງຂຶ້ນນັ້ນແຫຼະ ເລື້ອຍໆ ເອີ້ນວ່າຕັ້ງຕົນໄວ້ຊອບ. ສາມຢ່າງນີ້ແຫຼະເປັນສິລິມົງຄົນອັນສູງສຸດ ເພິ່ນວ່າ. ຜູ້ໃດເຮັດໃຫ້ຕົວເອງນີ້ນະ ເຮັດເອງທັງໝົດເລີຍ ແມ່ນບໍ່? ຢູ່ໃນບ່ອນເໝາະສົມກໍຕົວເອງຕ້ອງເຮັດເອງ. ມີບ່ອນດີປານໃດກໍຕາມ ຫາກຕົນບໍ່ຢາກຢູ່ ມັນກໍບໍ່ຈະເລີນ ແມ່ນບໍ່? ເນາະ. ຂໍ້ຕໍ່ໄປວ່າຈັ່ງໃດເກາະ? ພາຫຸສັດຈັນຈະ ສິບປັນຈະ ວິນະໂຍຈະ ສຸສິກຂິໂຕ ສຸພາສິຕາຈະ ຍາວາຈາ ເອຕັມມັງຄະລະມຸດຕະມັງ. ຄວາມເປັນຜູ້ໄດ້ຍິນໄດ້ຟັງມາຫຼາຍ ເອີ້ນວ່າພະຫູສູດ ພະຫູສັດຈະ ພະຫູສູດນັ້ນແຫຼະ. ສິບປັນຈະ ກໍຄືຄວາມເປັນຜູ້ມີສິລະປະ. ໄອ້ສິລະປະກໍຄືຄວາມຮູ້ການງານ ເອີ້ນວ່າສິລະປະ. ບາງຄົນກໍກໍ່ສ້າງ, ບາງຄົນກໍ ຄັນເປັນພະກໍເຮັດຄາບາດ, ບາງຄົນກໍຕີບາດ, ບາງຄົນກໍຫຍິບຜ້າ, ບາງຄົນກໍເຮັດກົດ, ແລ້ວແຕ່. ອັນນີ້ເອີ້ນວ່າສິລະປະ. ເພິ່ນບອກວ່າຄວາມເປັນຜູ້ມີສິລະປະເປັນສິລິມົງຄົນພ້ອມ. ວິນະໂຍຈະ ສຸສິກຂິໂຕ ວິໄນທີ່ສຶກສາມາດີກະເປັນມົງຄົນອັນສູງສຸດຄືກັນ. ສຸພາສິຕາຈະ ຍາວາຈາ ແລະ ວາຈາທີ່ເປັນສຸພາສິດກໍເປັນສິລິມົງຄົນອັນສູງສຸດ. ສີ່ຢ່າງນີ້ເປັນສິລິມົງຄົນອັນສູງສຸດ. ຄັນຮູ້ຫຼາຍນີ້ດີບໍ່? ດີເນາະ, ຮູ້ຫຼາຍລະດີ, ຮູ້ວ່າອັນນີ້ຖືກ, ຮູ້ວ່າອັນນີ້ຜິດ, ຈຶ່ງຈະມີໂອກາດເວັ້ນສິ່ງທີ່ຜິດ, ເຮັດໃນສິ່ງທີ່ຖືກ. ຄັນຄົນບໍ່ຮູ້ຫຍັງເລີຍເດ້, ໂອ້ ການຈະເຮັດຖືກນີ້ກໍຍາກຢູ່ເດ້ເນາະ, ຄັນບໍ່ຮູ້ເລີຍນີ້ນະ. ຄັນສົມມຸດວ່າພວກເຮົາບໍ່ຮູ້ເລີຍວ່າອັນນີ້ມັນເປັນຜິດ, ມັນນັ້ນງາມໆ, ຢາກໄດ້ບໍ່ສິ່ງທີ່ເປັນຜິດນັ້ນນະ? ມັນງາມເດ້, ມັນກໍຢາກໄດ້ລະບໍ, ແມ່ນບໍ່? ເປັນຫຍັງຄືຢາກໄດ້ມັນລະ? ຂ້ອຍບໍ່ຮູ້ວ່າມັນມີພິດ, ຂ້ອຍຮູ້ແຕ່ວ່າມັນງາມ. ອັນນີ້ຄືກັນແຫຼະ, ຄວາມເປັນພະຫູສູດນີ້ນະ, ໄດ້ຍິນໄດ້ຟັງທຳມາຫຼາຍ, ເຂົ້າໃຈຫຼາຍ, ຮູ້ວ່າອັນໃດເປັນທຳທີ່ຄວນຈະເລີນ, ອັນໃດເປັນທຳທີ່ຄວນຮັກສາ, ອັນໃດເປັນທຳທີ່ຄວນລະຖິ້ມ. ເມື່ອຮູ້ແລ້ວມັນກະຈັ່ງຄ່ອຍສາມາດເຮັດໄດ້ຢ່າງຖືກຕ້ອງ. ເພິ່ນເລີຍບອກຈັ່ງຊີ້, ຄວາມເປັນພະຫູສູດເປັນສິລິມົງຄົນອັນສູງສຸດ ເພາະຈະພາຕົວເອງໄປທາງຈະເລີນຂຶ້ນ. ຄວາມເປັນຜູ້ມີສິລະປະເຮັດໃຫ້ເຮົາຈະເລີນໄດ້ຈັ່ງໃດ? ຍາດໂຍມເດ້ລະ, ຍາດໂຍມຄັນບໍ່ມີສິລະປະລ້ຽງຊີບໄດ້ບໍ່? ເຮີ້ຍ ບໍ່ໄດ້ດອກ, ຄົນບໍ່ມີສິລະປະນີ້ນະ. ມີຄາຖາ ຄາຖາໜຶ່ງເພິ່ນເວົ້າໄວ້ ໃຫ້ແມ່ຂາວນາງຈົດເອົາ ຄັນບໍ່ຈື່. ໃຫ້ແມ່ອອກເຊັດນ້ຳມູກມື້ກີ້ນີ້ຈື່, ຈື່ເດີແມ່ອອກເດີ, ຜູ້ເຊັດນ້ຳມູກມື້ກີ້ນີ້ແຫຼະ ໃຫ້ພວກອອກຈື່. ຄາຖານີ້ຄາຖາດີຫຼາຍ, ບາງເທື່ອໄປສວດແລ້ວລວຍບໍ່ຈັກເດີ, ແມ່ນບໍ່? ອອກໄຊກໍຈື່ເອົາ. ອະລະສັດສະກຸໂຕສິບປັງ, ອະສິບປັດສະກຸໂຕທະນັງ, ອະທະນັດສະກຸໂຕມິດຕັງ, ອະມິດຕັດສະກຸໂຕສຸຂັງ, ອະສຸຂັດສະກຸໂຕປຸນຍັງ, ອະປຸນຍັດສະກຸໂຕວະລັງ. ເພິ່ນບອກວ່າ ສິລະປະຈະມີແກ່ຄົນກຽດຄ້ານໄດ້ຈັ່ງໃດນໍ? ສິລະປະຍ່ອມບໍ່ມີແກ່ຄົນກຽດຄ້ານ, ຊັບຍ່ອມບໍ່ມີແກ່ຄົນທີ່ບໍ່ມີສິລະປະ, ມິດຍ່ອມບໍ່ມີແກ່ຄົນທີ່ບໍ່ມີຊັບ, ຄວາມສຸກຍ່ອມບໍ່ມີແກ່ຄົນທີ່ບໍ່ມີມິດ, ບຸນຍ່ອມບໍ່ມີແກ່ຄົນທີ່ບໍ່ມີຄວາມສຸກ, ຜູ້ທີ່ບໍ່ມີບຸນຈະເປັນຜູ້ປະເສີດໄດ້ຈັ່ງໃດ? ເພິ່ນວ່າເນາະ. ຄັນແປໃຫ້ເຂົ້າໃຈງ່າຍໆກໍຄື ຄວາມກຽດຄ້ານ, ຄົນກຽດຄ້ານຈະມີສິລະປະໄດ້ຈັ່ງໃດ? ຄົນບໍ່ມີສິລະປະວິຊາຄວາມຮູ້ຈະຫາຊັບໄດ້ຈັ່ງໃດ? ຄົນທີ່ບໍ່ມີຊັບຈະມີມິດໄດ້ຈັ່ງໃດ? ຄົນທີ່ບໍ່ມີມິດຈະມີຄວາມສຸກໄດ້ແນວໃດ? ຄົນທີ່ບໍ່ມີຄວາມສຸກຈະມີບຸນໄດ້ຈັ່ງໃດ? ຄົນທີ່ບໍ່ມີບຸນຈະເປັນຜູ້ປະເສີດໄດ້ແນວໃດ? ອັນນີ້ກໍສຳຄັນຢູ່ເດ້ເນາະ ຂີ້ຄ້ານ ມັກງ່າຍ ຮຽນໜັງສືໜັງຫາກໍບໍ່ຮຽນ ສຶກສາວິຊາຄວາມຮູ້ກໍບໍ່ສຶກສາ ກໍຂໍທານກິນແບບພວກເຮົານີ້ແຫຼະ ແມ່ນບໍ່? ຂໍທານບໍ່ຊຸມື້ນີ້ ຈົວ? ຂໍທານ ແຕ່ບໍ່ໄດ້ໝາຍຄວາມວ່າບໍ່ມີສິລະປະດອກ ແຕ່ວ່າຂໍທານແບບນີ້ ຂໍຢ່າງຜູ້ປະເສີດ ກໍຄືບໍ່ຕ້ອງໄປອອກປາກຂໍໃຜ ບໍ່ຕ້ອງໄປໃຊ້ວິນຍັດຂໍໃຜ ໄປບິນທະບາດ ເຂົາມີສັດທາເຂົາກໍໃຫ້ ບໍ່ມີສັດທາແລ້ວກໍບໍ່ໃຫ້ ແລ້ວກໍແລ້ວໄປເນາະ. ໄປອິນເດຍຈັ່ງວ່າ ເຫັນແຕ່ຄົນຂໍທານ ໂອ້ຍ ເປັນຕາອີ່ຕົນເອົາແທ້ເອົາວ່າ ກໍເລີຍບອກຕົວເອງວ່າ ເຈົ້າກໍເຄີຍເປັນແບບນີ້ມາແລ້ວ ບໍ່ແມ່ນຊາດດຽວສອງຊາດດອກ ຕະຫຼອດຊາດເປັນອະເນກແລ້ວ ເຈົ້າເປັນຂໍທານນີ້. ປັດຈຸບັນນີ້ເດ້ ພວກເຮົານີ້ ຖ້າຫາກວ່າພວກເຮົາບໍ່ຂະຫຍັນໝັ່ນພຽນ ວິຊາຄວາມຮູ້ກໍບໍ່ມີ. ເມື່ອບໍ່ມີວິຊາຄວາມຮູ້ກໍຕ້ອງຂໍທານເຂົາກິນຫັ້ນແຫຼະ ແມ່ນບໍ່? ຖືກບໍ່ນີ້? ປູກຜັກກໍປູກບໍ່ເປັນ ບໍ່ມີວິທີ ບໍ່ມີຄວາມຮູ້ໃນການປູກຜັກ. ປູກເຂົ້າກໍປູກບໍ່ເປັນ ບໍ່ມີວິຊາຄວາມຮູ້ໃນການປູກເຂົ້າ. ເຮັດວຽກງານການສ້າງອີ່ຫຍັງບໍ່ເປັນ ໂອ້ຍ ໃຜຊິໄປເອົາເຈົ້າ? ມີອັນຄຳເວົ້າໃນຊາດົກເພິ່ນເວົ້າວ່າ ບໍ່ວ່າໃນການໃດໆກໍຕາມເດີ ເພິ່ນວ່າ ຢ່າສູ່ເອົາບຸກຄົນຜູ້ສິກຈາກພະມາເປັນລູກເຂີຍຈັກເທື່ອ ເພິ່ນວ່າ. ໂອ້ ເພິ່ນເວົ້າໄວ້ດີຂະໜາດໃດ. ບໍ່ວ່າໃນການໃດໆກໍຕາມ ຢ່າໄປເອົາມາເປັນລູກເຂີຍ ເພິ່ນວ່າ ອັນພວກສິກຈາກພະນີ້ນະ ເພິ່ນວ່າ. ເປັນຫຍັງລະ? ບໍ່ມີສິລະປະ ຫົວອ່ອນ ເຂົາບໍ່ມີສິລະປະ. ເຂົາເຫັນຕັ້ງແຕ່ທ່ຽວຂໍເຂົ້າເຂົາເຈົ້າກິນຢູ່ເນາະ ແມ່ນບໍ່? ບາງທີເຂົາຄິດແບບນີ້ເດ້ ຈັ່ງຊັ້ນເນາະ. ຄົນບໍ່ມີສິລະປະນີ້ຫາຊັບບໍ່ໄດ້. ເມື່ອຫາຊັບບໍ່ໄດ້ ໃຜຊິຢາກຄົບຄົນບໍ່ມີຊັບ? ບໍ່ມີດອກຄົນຢາກຄົບຄົນທຸກຄົນຍາກນີ້ ແມ່ນບໍ່? ເຂົາກໍຢາກມີໝູ່ລ່ຳໆລວຍໆກັນທັງນັ້ນແຫຼະ. ຄັນບໍ່ມີໝູ່ມັນຈະມີຄວາມສຸກ ແບບຄາລະວາດຍາດໂຍມນະ. ຄາລະວາດຍາດໂຍມກໍຕ້ອງການໝູ່ພວກຈຶ່ງຈະມີຄວາມສຸກ ແມ່ນບໍ່? ຄັນບໍ່ມີຄວາມສຸກມັນຈະເຮັດບຸນໄດ້ຈັ່ງໃດ? ຄົນບໍ່ມີຄວາມສຸກເຮັດບຸນໄດ້ຍາກ. ຄັນບໍ່ມີບຸນຈະເປັນຜູ້ປະເສີດໄດ້ແນວໃດ? ເພິ່ນວ່າ ມັນເລີ່ມຕົ້ນມາຈາກການມີສິລະປະພຸ້ນເດ້. ແຕ່ວ່າຄັນຂີ້ຄ້ານມັນກໍບໍ່ມີສິລະປະ. ພະພຸດທະເຈົ້າໄດ້ບອກວ່າ ຜູ້ມີສິລະປະຍ່ອມເປັນຜູ້ຈະເລີນ ເປັນເຫດແຫ່ງຄວາມຈະເລີນ ເອົາໂຕລອດໄດ້ເນາະ. ເປັນຄູບາອາຈານ ຫຍິບຜ້າເກັ່ງໆ ໝູ່ກໍຢາກເຂົ້າຫາ ໄດ້ອະນຸເຄາະໝູ່ ໝູ່ກໍຮັກ ໝູ່ກໍແພງ ມີຫຍັງໝູ່ກໍແບ່ງກໍປັນ ແມ່ນບໍ່? ເຮັດຂາບາດເປັນບໍ່? ເຮັດກົດເປັນບໍ່? ຈັ່ງຊີ້ ອັນແນວທີ່ຈະອະນຸເຄາະເກື້ອກູນແກ່ໝູ່ໄດ້ ມັນກໍເຮັດເພື່ອໝູ່ໄດ້ ແບ່ງປັນໝູ່ໄດ້ ມັນກໍເປັນປັດໄຈໃຫ້ໝູ່ຮັກໝູ່ແພງ ມີຫຍັງໝູ່ກໍແບ່ງກໍປັນ ມີອັນໃດດີໝູ່ກໍຊັກກໍຊວນ ຈະເລີນແບບນີ້. ເປັນບັນພະຊິດກໍຈະເລີນ ເປັນຄະລືຫັດກໍຈະເລີນ ມີສິລະປະ. ວິນະໂຍ ຈະ ສຸສິກຂິໂຕ ບາດນີ້ ຂໍ້ແນະນຳເອີ້ນວ່າວິໄນ. ຂໍ້ແນະນຳທີ່ສຶກສາມາດີແລ້ວ ເປັນເຫດແຫ່ງຄວາມຈະເລີນ. ຂໍ້ແນະນຳຂອງຄະລືຫັດກະ ຂໍ້ປະພຶດ. ຂ້ອຍເປັນພໍ່ ຂ້ອຍຕ້ອງປະພຶດກັບລູກແນວໃດ? ຂ້ອຍເປັນສາມີ ຂ້ອຍປະພຶດກັບພັນລະຍາແນວໃດ? ຂ້ອຍເປັນຫົວໜ້າ ຂ້ອຍຈະປະພຶດກັບລູກນ້ອງແນວໃດ? ຂ້ອຍເປັນລູກນ້ອງ ຂ້ອຍຈະປະພຶດກັບຫົວໜ້າແນວໃດ? ຂ້ອຍເປັນໝູ່ ຂ້ອຍຈະປະພຶດກັບໝູ່ໄດ້ຈັ່ງໃດ ແບບໃດ? ຂ້ອຍເປັນຄະລືຫັດ ຂ້ອຍຈະປະພຶດກັບບັນພະຊິດໄດ້ແນວໃດ? ແລະ ຂ້ອຍເປັນບັນພະຊິດເດ ຂ້ອຍຈະປະພຶດກັບຄະລືຫັດແນວໃດ? ນີ້ ໄອ້ຂໍ້ປະພຶດຕ່າງໆນີ້ນະ ເນາະ ເອີ້ນວ່າຂໍ້ແນະນຳ ວິໄນ ວິໄນທີ່ສຶກສາມາດີ. ຄົນທີ່ສຶກສາມາດີ ຮູ້ຂໍ້ແນະນຳທີ່ດີ ປະພຶດກັບບຸກຄົນນັ້ນຢ່າງເໝາະສົມ ມັນກໍມີແຕ່ຄວາມຮັກຄວາມແພງນັ້ນແຫຼະ ມີແຕ່ຄວາມລຶ້ງຄວາມແກນນັ້ນແຫຼະ. ຄັນຮັກແພງກັນແລ້ວນີ້ ໂອ້ຍ ຍາດໂຍມເອີຍ ດີກໍວ່າດີຢູ່ແລ້ວແຫຼະ ບໍ່ດີກໍຍັງວ່າດີຢູ່. ເຄີຍໄດ້ຍິນເຂົາເວົ້າບໍ່? ເວລາທີ່ຮັກນີ້ນະ ເຂົາວ່າອີ່ຫຍັງເກາະ ພໍ່ອາຈານ? ເຂົາບອກວ່າ ເວົ້າຖືກຂໍ້ ຂໍກິນ ບໍ່ຂໍກໍໃຫ້ລ້າ ເຂົາວ່າ. ເວົ້າບໍ່ຖືກຂໍ້ ຂໍຊື້ກໍບໍ່ຂາຍ. ເຈົ້າປະພຶດກັບເຂົາບໍ່ຖືກຕ້ອງອະ ສົມມຸດເນາະ ຂໍ້ແນະນຳລະຫວ່າງເຈົ້າກັບໝູ່ພວກເຈົ້າຕ້ອງເຮັດແບບນີ້ ໄປໃຊ້ຄຳເວົ້າທີ່ບໍ່ຖືກຕ້ອງກັບເຂົາ ໂອ້ຍ ບໍ່ມີທາງດອກ ເຂົາຊິຈຳອັນນັ້ນໃຫ້ເຈົ້າ ເພາະຖືກຂໍ້ ຂໍ ບໍ່ຂໍໃຫ້ລ້າໆ. ບາງຄົນເປັນແບບນີ້ເດ້ເນາະ ເວົ້າບໍ່ຖືກຂໍ້ ຂໍຊື້ກໍບໍ່ຂາຍ. ສະໄໝກ່ອນພະໂພທິສັດເປັນພໍ່ຄ້າຂາຍເຄື່ອງປະດັບ ກໍໄປຂາຍເຄື່ອງປະດັບ ກໍມີພໍ່ຄ້າອີກຄົນໜຶ່ງຊື່ຄືກັນເລີຍ ໄອ້ພໍ່ຄ້ານີ້ກໍໄດ້ ກໍໄປຂາຍຄືກັນ. ພໍ່ຄ້າທີ່ເປັນອະດີດຊາດຂອງພະເທວະທັດຫັ້ນນະ ເພິ່ນກໍໄປກ່ອນ. ພໍໄປຂາຍເຄື່ອງປະດັບໄປ ເດັກນ້ອຍມັນໄດ້ຍິນນະ ຄົນອິນເດຍເປັນຈັ່ງຊີ້ເດ້ເນາະ ເວລາເຂົາຈະຂາຍເຄື່ອງ ເຂົາຈະໃຊ້ສຽງໄປກ່ອນ. ປັດຈຸບັນມັນມີອັນໂທລະໂຄ່ງນ້ອຍ ເຂົາເຈົ້າເຫັນບໍ່? ເຮົາຍ່າງມາ 10 ກວ່າມື້ເນາະ ປາດໂທ້ ລົດຖີບກໍມີອັນເຂົາເປີດນັ້ນໄປກ່ອນຫັ້ນນະ. ຄັນຜູ້ໃດບໍ່ມີກໍເອີ້ນໃສ່ ເອິກໆໆ ຢູ່ຫັ້ນແຫຼະ ບອກໃສ່ ເຂົາຈະມີໂທລະໂຄ່ງ ຢາກໄດ້ມາໄວ້ລາວຢູ່ໃດ ໂທລະໂຄ່ງເຂົາເຈົ້າເນາະ. ຄັນລົດນ້ອຍກໍສົມລົດນ້ອຍແມ່ນບໍ່? ບາງຄົນຂີ່ລົດຖີບໄປຂາຍສາດ ບາງຄົນນະ ປັກເລີນ້ອຍໆ ເອິກໄປບັກໄກໆ. ອັນນີ້ຄືກັນເລີຍ ສະໄໝອະດີດຕະການກໍເປັນມາແບບນີ້ຂະໜາດ ຮ້ອງໄປ ມາເອົາເດີ ເຄື່ອງປະດັບເດີ ງາມໆເດີ ຖືກໆເດີ ເພິ່ນວ່າ. ໄດ້ມີນາງນ້ອຍໆອັນໜຶ່ງຢາກໄດ້ ແມ່ເຖົ້າເອີຍ ຊື້ເຄື່ອງປະດັບໃຫ້ຫຼານແດ່. ໂອ້ຍ ຫຼານເອີຍ ເຮົາກໍເປັນຄອບຄົວທຸກຍາກ ຈະເອົາເງິນໃສມາຊື້ເຄື່ອງປະດັບກໍຫຼານ? ຂ້ອຍເຫັນທາດອັນໜຶ່ງເຈົ້າຫັ້ນນາ ເຈົ້າເອົາທາດໄປແລກນຳເຂົາກໍຊິບໍ່ໄດ້ຈັກອັນຢູ່ບໍ່ແມ່ເຖົ້າ? ວ່າຊັ້ນ. ແມ່ເຖົ້າກໍອີ່ຕົນຫຼານກໍ ເອົ້າ ເອົາກໍເອົາວະ ເອີ້ນມາ ພໍ່ຄ້າເອີຍ ເຈົ້າໃຫ້ເຄື່ອງປະດັບຈັກຢ່າງໜຶ່ງກັບຫຼານເຈົ້າແດ່ທ້ອນ ຂ້ອຍຊິເອົາທາດອັນນີ້ໃຫ້ ເພິ່ນວ່າ. ພໍ່ຄ້າກໍໄດ້ຈັບມາ ເອົາເຂັມຂີດເບິ່ງ ພໍເອົາເຂັມຂີດປຶບ ປາ ທອງຄຳບໍລິສຸດເລີຍ. ແຕ່ວ່າໄອ້ຄວາມໂລບຂອງຄົນນີ້ມັນມີກຳລັງອະ ບໍ່ຢາກເສຍ ຢາກໄດ້ລ້າໆນະ ດຽວນີ້ ຢາກໄດ້ຖືກກວ່າຫັ້ນອີກອະ ບໍ່ຢາກເສຍເຄື່ອງປະດັບເລີຍ. ເຫັນທາດໂຍນຖິ້ມເດ້ ໂອ້ຍ ທາດອັນນີ້ວະ ບໍ່ມີຄ່າ ບໍ່ມີລາຄາຫຍັງ ຊິເອົາມາແລກກັບເຄື່ອງປະດັບຂ້ອຍໄດ້ຈັ່ງໃດ? ເພິ່ນຢາກໃຫ້ເຂົາເອົາຖິ້ມ ແລ້ວເພິ່ນຊິກັບມາເອົາ. ໂອ້ ຝືນໃຈຕົວເອງຫຼາຍເຕີບເລີຍ ໜີ ໜີໄປທາງໜ້າເດ້ ແຕ່ກໍຄິດຫາຮອມໆຢູ່ແຫຼະ ໜີກໍໄດ້. ປານຜົວເມຍຮັກກັນຫຼາຍ ເກີດວ່າຜິດກັນບາງເລື່ອງ ຜູ້ໃດກໍຢາກເອົາຊະນະກັນ. ເອີ ຄັນຊັ້ນລະແຍກທາງກັນ ເພິ່ນວ່າ. ໄປຢູ່ກໍຄິດຮອດກັນຮອມໆຢູ່ຫັ້ນແຫຼະເນາະ ເຮັດຈັ່ງໃດເນາະ. ອັນນີ້ຄືກັນແຫຼະ ອັນນີ້ກໍໄດ້ ຄິດຮອດແຕ່ທາດນັ້ນ ແຕ່ກໍໄປເຮືອນຫຼັງອື່ນຕໍ່ໄປ. ທີນີ້ພະໂພທິສັດກໍມາ ພໍພະໂພທິສັດມາຮອດ ຫຼານກໍໄຫ້ຄືເກົ່າ ແມ່ເຖົ້າເອີຍ ໄປຊື້ໃຫ້ຫຼານແດ່ທ້ອນ. ໂອ້ຍ ຫຼານເອີຍ ທາດເຮົານີ້ນະ ມັນບໍ່ມີລາຄາຈັກໜ້ອຍເລີຍ ເຫັນບໍ່ນີ້ ພໍ່ຄ້າຄົນກ່ອນຫັ້ນນະ ລາວໂຍນຖິ້ມໃຫ້ເຈົ້າບໍ່ເຫັນບໍ່ລະ? ເອີຍ ເດັກນ້ອຍມັນກໍສະຫຼາດເດ້ເນາະ ບໍ່ແມ່ນຜູ້ໃຫຍ່ຍັງສະຫຼາດເດ້. ໄອ້ເດັກນ້ອຍສະຫຼາດກວ່າຜູ້ໃຫຍ່ກໍມີ ບາງເທື່ອຫົວຫອກລ້າກໍມີເດີ ບໍ່ສະຫຼາດກໍມີເນາະ. ໄອ້ຫຼານນ້ອຍກໍເລີຍບອກວ່າ ແມ່ເຖົ້າ ແມ່ເຖົ້າຟັງສຽງແມ້ ສຽງພໍ່ຄ້າຜູ້ໄປກ່ອນຫັ້ນນະ ໂອ້ຍ ສຽງລາວຈັ່ງແມ່ນບໍ່ເປັນຕາຟັງຈັກໜ້ອຍແມ່ເຖົ້າເອີຍ ລາວເປັນຄົນບໍ່ດີ. ເຈົ້າຟັງສຽງພໍ່ຄ້າຄົນຫຼັງນີ້ແມ້ ເວົ້າມ່ວນໆ ແມ່ເຖົ້າ ວ່າຊັ້ນ. ເອີ ກໍແມ່ນຄວາມເຈົ້າເດເນາະຫຼານເນາະ. ເອົ້າ ຊິລອງອີກບາດໜຶ່ງຊັ້ນນະ. ກໍເອີ້ນວ່າ ພໍ່ຄ້າ ໃຫ້ເຄື່ອງປະດັບແກ່ຫຼານເຈົ້າຈັກຢ່າງໜຶ່ງດູ ຂ້ອຍຊິເອົາທາດນີ້ໃຫ້ ວ່າຊັ້ນ. ພໍ່ຄ້າຄົນນີ້ກໍ ເອີ ເອົາມາເບິ່ງດູແມ່ເຖົ້າເອີຍ ທາດນັ້ນນະ ວ່າຊັ້ນ. ລາວກໍຈັບທາດໃຫ້ ລາວກໍບໍ່ຮູ້ວ່າເປັນທອງຄຳ ໃຫ້ແມ່ເຖົ້າອັນນັ້ນກໍໄດ້ ຮັກສາມາດົນແລ້ວ ຮັກສາທາດອັນນີ້. ພະໂພທິສັດເອົາເຂັມຂີດເບິ່ງ ໂອ້ ເປັນທອງຄຳ. ເວົ້າຄວາມຈິງ ອັນນີ້ຄົນບໍ່ໂກງໃຜເດ້. ແມ່ເຖົ້າເອີຍ ວ່າຊັ້ນ ເຈົ້າຮູ້ບໍ່ວ່າທາດເຈົ້ານີ້ເປັນທອງຄຳ ລາຄາເປັນແສນເດ້ນີ້ນະແມ່ເຖົ້າ. ເຄື່ອງປະດັບທີ່ຂ້ອຍເອົາມາທັງໝົດນີ້ນະ ພ້ອມທັງເງິນໝົດທັງໂຕຂ້ອຍ ກໍຍັງບໍ່ທໍ່ທາດໃບດຽວຂອງເຈົ້າແມ່ເຖົ້າເອີຍ. ໂອ້ ແມ່ເຖົ້ານັ້ນດີໃຈ. ໂອ້ຍ ຄັນຊັ້ນກໍແມ່ນເປັນບຸນເຈົ້າແລ້ວແຫຼະຫຼ້າເອີຍ ວ່າຊັ້ນ. ເພາະວ່າພໍ່ຄ້າຄົນກ່ອນຫັ້ນບອກວ່າບໍ່ມີລາຄາຈັກໜ້ອຍເລີຍ. ຄັນຊັ້ນເຈົ້າໃຫ້ເຄື່ອງປະດັບແກ່ຫຼານເຈົ້າອັນໜຶ່ງ ເຈົ້າເອົາໄປເບິດໂລດ ທາດນີ້ຂ້ອຍໃຫ້ເຈົ້າເລີຍ ເພິ່ນວ່າ. ເບິ່ງດູຫັ້ນນະ ຕ່າງເດ້ ອັນນີ້ຄຳເວົ້າຄຳວ່ານີ້ກໍໄດ້ ພວກອາຈານເດ້ ບໍ່ຂໍໃຫ້ລ້າໆນະ. ແຕ່ວ່າຄົນທີ່ບໍ່ເອົາປຽບຄົນນີ້ ກໍມີຄວາມຊື່ສັດຢູ່ຄືເກົ່າ. ບໍ່ເອົາແມ່ເຖົ້າ ເອົາຈັ່ງຊີ້ ຂ້ອຍຊິໃຫ້ເຄື່ອງປະດັບທັງໝົດນີ້ນະ ໃຫ້ແກ່ເຈົ້າ ແລະ ເງິນທີ່ຂ້ອຍຂາຍໄດ້ມາໜ້ອຍໜຶ່ງ ແລ້ວຂ້ອຍກໍຈະໃຫ້ເຈົ້າອີກ. ຂ້ອຍຂໍແຕ່ເງິນຄ່າເຮືອບໍ່ກີ່ກະຫາປານະນີ້ ໄປຈ້າງເຮືອກັບບ້ານກໍພໍ ວ່າຊັ້ນ. ຕົກລົງ ຕົກລົງກັນ ລາວກໍມອບໃຫ້ໝົດເຄື່ອງປະດັບຫັ້ນ ຫາບໄປສອງຫາບພຸ້ນນະ ມອບໃຫ້ໝົດເລີຍ. ເອົາເງິນໃຫ້ພ້ອມທັງໝົດໂຕລາວ ເຫຼືອແຄ່ເງິນໄປຈ້າງເຮືອ. ໄປຮອດປຶບ ລາວກະເອົາຖາດທອງຄຳໄປຈ້າງເຮືອຂ້າມ. ຄົນພາຍເຮືອກໍພາຍອອກໄປສູ່ກາງແມ່ນ້ຳ. ພໍ່ຄ້າຄົນທີແລກນີ້ນະ ຄິດຮອດທອງຄຳຢູ່ ເຫັນທ່າແລ່ນກັບມາ ເບິ່ງ ເອົາມາເບິ່ງອີກດູ ອັນຖາດເຈົ້າຫັ້ນນະ ຂ້ອຍຊິໃຫ້ຈັກອັນສອງອັນດອກ. ໂອ້ຍ ແມ່ຕູ້ນີ້ລາວກໍດ່າເອົາເລີຍບັດນີ້ເນາະ. ພໍ່ຄ້າຂີ້ໂກງ ລາວວ່າ ເຈົ້ານີ້ຄົນຂີ້ໂກງ ຄົນຊົ່ວຊ້າລາມົກ. ເບິ່ງດູນີ້ ພໍ່ຄ້າຄົນຫຼັງ ລາວເອົາໄປເລີຍເດ້. ໄອ້ຄວາມທີ່ມັນໂລບມັນຢາກໄດ້ເນາະ ແລ້ວມັນຕ້ອງເສຍສິ່ງທີ່ມັນມີຄ່າໄປ ສະຕິຟັ່ນເຟືອນເລີຍ ເຫຼືອໃຈແຮງ ເສື້ອຜ້າອາພອນຫຼຸດລຸ່ຍໄປເບິດເລີຍເນາະ. ຈັບໄດ້ຂານຫາບ ແລ່ນນຳພະໂພທິສັດ ຊິໄປຕີພະໂພທິສັດຫັ້ນນະ. ພໍໄປຮອດແຄມແມ່ນ້ຳ ກໍເອີ້ນໃສ່ ກັບມາກ່ອນ ກັບມາກ່ອນ. ເພິ່ນຫຼຽວເຫັນກໍຢືນແກ້ຜ້າຢູ່ ແມ່ນຊິໄປກັບຈັ່ງໃດ? ໂອ້ ບ້າແລ້ວ ບໍ່ຕ້ອງກັບ ບໍ່ຕ້ອງກັບ ໄປເລີຍ ເພິ່ນວ່າ. ເພິ່ນກໍພາຍຕໍ່ໄປ. ໄອ້ຄວາມເຫຼືອໃຈຂອງລາວຫັ້ນນະ ແມ່ອອກ ຫົວໃຈແຕກສະຫຼາຍ ຕາຍໃນທີ່ນັ້ນເລີຍ. ແຕ່ກ່ອນຕາຍຕັ້ງຄວາມປາດຖະໜາຜູກເວນພະພຸດທະເຈົ້າ ນັບຕັ້ງແຕ່ນັ້ນມາເລີຍ ພະເທວະທັດນີ້. ພໍ່ຄ້າໂກງນັ້ນກໍຄືອະດີດຊາດພະເທວະທັດ. ພໍ່ຄ້າທີ່ຊື່ສັດກໍຄືອະດີດຊາດຂອງພະພຸດທະເຈົ້າຂອງພວກເຮົານະ. ທີ່ອາດຕະມາຍົກມາເວົ້ານີ້ກໍຄື ເຫັນບໍ່? ໄອ້ເວົ້າດີນີ້ນະເນາະ ມີຂໍ້ແນະນຳດີ ລາວສຶກສາມາດີອະ. ການເວົ້າກັບລູກຄ້າຕ້ອງເວົ້າແບບນີ້ ການປະພຶດຕໍ່ລູກຄ້າຕ້ອງຊື່ສັດສຸດຈະລິດ. ເປັນຈັ່ງໃດລະ? ລາວໄດ້ສິ່ງທີ່ດີບໍ່? ທັງໆທີ່ແມ່ຕູ້ນັ້ນກໍຮູ້ແລ້ວບັດນີ້ວ່າຖາດນີ້ມີລາຄາແພງ ແຕ່ບໍ່ ຂ້ອຍຍອມໃຫ້ເຈົ້າ ຂ້ອຍເອົາໜ້ອຍດຽວຈາກເຈົ້າກໍພໍ ໄດ້ເຄື່ອງປະດັບອັນໜຶ່ງກໍພໍ. ເບິ່ງດູຫັ້ນນະ ເວົ້າຖືກຂໍ້ຂຶ້ນມາເນາະ ບໍ່ຂໍໃຫ້ລ້າໆ. ໄອ້ພວກເຮົາກໍເວົ້າໄດ້ເປັນຫຍັງ? ເຫັນໜ້າກັນແລ້ວ ຫ່າມຶງເອີຍ ວ່າແມ່ນມຶງຕາຍແລ້ວ ກໍແລ້ວແຫຼະ ຄັນຈັ່ງຊີ້ ແມ່ນບໍ່? ໄອ້ການທັກທາຍຂອງພວກເຮົາ ໂອ້ຍ ກໍຈະທັກທາຍກັນແມ່ນເນາະ. ຕາຍ ຂ້ອຍລະບໍ່ເຫັນເຈົ້າດົນ ເຈົ້າລະຜູ້ງາມກ່ອນເກົ່າເນາະ. ໂອ້ຍ ກໍເປັນຕາຈົກຖົງຊື້ນ້ຳສູ່ກິນໄປແບບນີ້ແມ່ນບໍ່? ຄັນເຫັນກັນລະຕາຍ ບໍ່ເຫັນເຈົ້າໂຕຕັ້ງດົນລະປານອຶ້ງຢືນເນາະ ດຽວນີ້ນະ. ຫ້ວຍ ມັນກໍບໍ່ຢາກເຂົ້າໃກ້ແລ້ວແບບນີ້ເດີ. ແມ່ອອກນ້ອຍເດີ ຢາກໃຫ້ເປັນມົງຄົນກໍຕ້ອງເຮັດແບບນີ້ເດີພວກເຮົາ. ວິໄນທີ່ສຶກສາມາດີ ຄືຄວາມປະພຶດຕໍ່ບຸກຄົນໃດບຸກຄົນໜຶ່ງທີ່ຄວນປະພຶດນັ້ນ ສຶກສາມາດີ ຈະເລີນເນາະ. ໄປເວົ້າກັບຄົນທີ່ເຂົາເປັນເຈົ້າເປັນນາຍ ຄວນເວົ້າແນວໃດ ຄວນປະພຶດຕົນແນວໃດ. ໄປເວົ້າກັບຄົນທີ່ເຂົາຕ່ຳຕ້ອຍກວ່າເຮົາ ຄວນເວົ້າແນວໃດ ຄວນປະພຶດຕົນແນວໃດ ບໍ່ໃຫ້ເຂົາຜູກອາຄາດພະຍາບາດເຮົາ ໃຫ້ເຂົາຮັກເຂົາແພງເຮົາ. ອັນນີ້ດີ ຈະເລີນເນາະ ຈະເລີນທັງທາງໂລກ ກຸສົນກໍຈະເລີນນະ. ສຸດທ້າຍເປັນຫຍັງ? ສຸພາສິຕາຈະຍາວາຈາ ວາຈາອັນເປັນສຸພາສິດ ເປັນສິລິມົງຄົນອັນສູງສຸດ. ແບບໃດວາຈາສຸພາສິດນີ້ນະ? ພາສິຕະນີ້ແປວ່າຄຳເວົ້າ, ສຸຕົວນີ້ແປວ່າດີ, ລວມກັນກໍເລີຍເປັນສຸພາສິຕະ ຫຼື ສຸພາສິຕາ ແປວ່າຄຳເວົ້າດີ. ຄຳເວົ້າດີເປັນຄຳເວົ້າແນວໃດ? ມີຢູ່ສອງຢ່າງ ສອງປະເພດເນາະ. ໜຶ່ງ ຄຳເວົ້າທີ່ຈິງ, ຄຳເວົ້າທີ່ບໍ່ສໍ່ສຽດ, ຄຳເວົ້າບໍ່ຫຍາບກະດ້າງ, ຄຳເວົ້າທີ່ປະກອບດ້ວຍປະໂຫຍດ. ສີ່ຢ່າງນີ້ແຫຼະເອີ້ນວ່າຄຳສຸພາສິດ. ແຕ່ໃນຄຳພີອັງຄຸດຕະລະນິກາຍ ປັນຈະກະນິບາດ ເພິ່ນບອກວ່າ ວາຈາສຸພາສິດປະກອບດ້ວຍອົງຫ້າ. ຫ້າມີຫຍັງແດ່? ໜຶ່ງ ເປັນຄວາມຈິງ, ສອງ ເວົ້າຖືກກາລະເທສະ, ສາມ ເວົ້າຄຳເວົ້າທີ່ອ່ອນຫວານ, ສີ່ ເວົ້າສິ່ງທີ່ເປັນປະໂຫຍດ, ຫ້າ ເວົ້າດ້ວຍຈິດໃຈທີ່ປະກອບດ້ວຍເມດຕາ. ນີ້ແຫຼະ ຄຳເວົ້າປະກອບດ້ວຍອົງຫ້ານີ້ແຫຼະ ເອີ້ນວ່າວາຈາສຸພາສິດ. ເວລາເຮົາເວົ້າ ສ່ວນຫຼາຍແລ້ວພວກເຮົາກະມັກຕົວະ ມັກເວົ້າສໍ່ສຽດໝູ່ ມັກເວົ້າຄຳຫຍາບຄາຍ ມັກເວົ້າເລື່ອງລາວທີ່ໄຮ້ສາລະ. ການຈະເວົ້າຄວາມຈິງກໍນ້ອຍ ພວກເຮົາ ຈະເວົ້າຄຳສະໝານມິດກໍໜ້ອຍ ຈະເວົ້າຄຳມ່ວນໆກໍໜ້ອຍ ຈະເວົ້າຄຳທີ່ເປັນປະໂຫຍດກໍໜ້ອຍ ເວລາເວົ້າທີ່ຈະປະກອບດ້ວຍເມດຕາກໍໜ້ອຍ. ມາສັງເກດເບິ່ງຕົວພວກເຮົາເອງ ອາດຕະມາເອງກໍຄືກັນນັ້ນແຫຼະ ເບື້ອງຕົ້ນກໍຕັ້ງເມດຕາດີຢູ່ໄດ໋ ຊິເວົ້າກັບຜູ້ໃດກໍໄດ້. ພໍສະຕິມັນຫຼຸດໄປ ອ້າວແຫຼະນະ ມັນເລີ່ມມາແລ້ວ ເລີ່ມໂກດ ເລີ່ມເຄືອງແລ້ວ ເລີ່ມນີ້ເລີ່ມນັ້ນຂຶ້ນມາແລ້ວ ມັນເລີ່ມຂຸ່ນຈິດໃຈພວກເຮົາ ມັນກໍເລີຍວາຈາທີ່ເວົ້າອອກໄປບໍ່ຄ່ອຍເປັນສຸພາສິດນະ. ຕ້ອງຝຶກເນາະ ນີ້ຕ້ອງຝຶກ ຝຶກເວົ້າດີໆ ກຳນົດປະໂຫຍດກ່ອນຈັ່ງຄ່ອຍເວົ້າ. ພະສຳມາສຳພຸດທະເຈົ້າເຖິງຂັ້ນກັບເວົ້າແບບນີ້ວ່າ ພິກຂຸທັງຫຼາຍ ບັນດິດມາພໍ້ກັນນີ້ນະ ຄວນເຮັດກິດສອງປະການເດີ້. ພວກທ່ານຄືກັນ ເວລາມາພໍ້ກັນຕ້ອງເຮັດກິດສອງປະການ. ສອງປະການຄືຫຍັງ? ໜຶ່ງ ສົນທະນາທຳ, ສອງ ນັ່ງນິ່ງເໝືອນພະອະລິຍະເຈົ້າ. ຄັນຊິເວົ້າຊິວ່າ ໃຫ້ເວົ້າຖ້ອຍຄຳທີ່ປະກອບດ້ວຍທຳ ໃຫ້ສົນທະນາທຳ. ຄັນບໍ່ເວົ້າສິ່ງທີ່ປະກອບດ້ວຍທຳນະ ໃຫ້ນັ່ງນິ່ງເໝືອນພະອະລິຍະ ເໝືອນກັບຄົນເຂົ້າຊານ ເຂົ້າສະມາບັດ ບໍ່ຕ້ອງເວົ້າຫຍັງ ເພິ່ນວ່າ ດີກວ່າ. ເພາະຖ້າຫາກເວົ້າອອກໄປ ມັນຈະເປັນສິ່ງທີ່ບໍ່ເປັນປະໂຫຍດ ມັນຈະເປັນຄຳເວົ້າທີ່ຫັກລານປະໂຫຍດຄົນອື່ນ ທີ່ເຮັດໃຫ້ຄົນອື່ນເຈັບຊ້ຳນ້ຳໃຈເປັນຕົ້ນເນາະ. ກໍບໍ່ເຈັບຊ້ຳນ້ຳໃຈຕິ ແມ່ອອກວິນ ອັນຖາມວ່າໄປລ້ຽງງົວມາບໍ່ຊື່ໆ ກໍໄດ້. ໄປລ້ຽງຢູ່ໃກ້ໆວັດເດີ. ຕອນສວຍກໍເຂົ້າໄປກິນເຂົ້າວັດ ໄປຟັງທຳຈັກໜ້ອຍໜຶ່ງ ເຫັນບໍ່? ຈັກຢ່າງລະ? ສີ່ຢ່າງເນາະ ຈື່ໄດ້ບໍ່? ຄວາມເປັນພະຫູສູດ, ຄວາມເປັນຜູ້ມີສິລະປະ, ວິໄນທີ່ສຶກສາມາດີ ແລະ ວາຈາສຸພາສິດ ເປັນສິລິມົງຄົນອັນສູງສຸດ. ເອະ ໄດ້ສາມຄາຖາໜຶ່ງແລ້ວ ຊິໝົດເວລາແລ້ວບໍ່ຈັກນີ້ນະ ບໍ່ແມ່ນຜ່ານໄປເປັນຊົ່ວໂມງແລ້ວວະນີ້. ມາຕາປິຕຸອຸປັດຖານັງ ປຸດຕະທາລັດສະສັງຄະໂຫ ອະນາກຸລາຈະກຳມັນຕາ ເອຕັມມັງຄະລະມຸດຕະມັງ. ມາຕາປິຕຸອຸປັດຖານັງ ແປວ່າການເຂົ້າໄປໃກ້ຄອຍຮັບໃຊ້ມານດາບິດາ. ເຂົາເລີຍມັກແປວ່າການອຸປະຖາກມານດາບິດາ. ອຸປະຖາກແປວ່າເຂົ້າໄປໃກ້ຄອຍຮັບໃຊ້ເດ້. ຄຳວ່າໂຍມອຸປະຖາກ ໂຍມອຸປະຖາກ ໃຫ້ເພິ່ນມັກເວົ້າກັນນະ ແມ່ນຫຍັງໂຍມອຸປະຖາກ? ໂຍມຜູ້ເຂົ້າໄປໃກ້ແລ້ວຄອຍຮັບໃຊ້ຄູບາອາຈານ ເອີ້ນວ່າໂຍມອຸປະຖາກ. ຄູບາອາຈານໃຊ້ໃຫ້ເຮັດນີ້ ໃຊ້ໃຫ້ໄປຫັ້ນ ໃຊ້ໃຫ້ຊ່ອຍເຫຼືອສິ່ງນີ້ ຊ່ອຍເຫຼືອສິ່ງນັ້ນ ນັ້ນແຫຼະເອີ້ນວ່າອຸປະຖາກ ເຂົ້າໄປໃກ້ຄອຍຮັບໃຊ້. ຄືກັນເລີຍ ການເຂົ້າໄປໃກ້ມານດາບິດາແລ້ວຄອຍຮັບໃຊ້ເພິ່ນ ບໍ່ວ່າຈະເປັນການນວດ ບໍ່ວ່າຈະເປັນການລ້າງເທົ້າ ບໍ່ວ່າຈະເປັນການເຮັດສິ່ງທີ່ດີທີ່ງາມທັງໝົດແກ່ເພິ່ນນັ້ນແຫຼະ ເອີ້ນວ່າມາຕາປິຕຸອຸປັດຖານະ ຈະເລີນ ເພິ່ນວ່າ ຄົນລ້ຽງດູພໍ່ແມ່ນີ້ຈະເລີນ. ຈະເລີນແນວໃດລະ? ເບື້ອງຕົ້ນຈະເລີນດ້ວຍກຸສົນກ່ອນ. ບຸນເກີດຂຶ້ນບໍ່? ເວລາເຮົາເຮັດດີກັບພໍ່ກັບແມ່ ບຸນມັນກໍເກີດຂຶ້ນ. ຕັ້ງເຈດຕະນາດີເຮັດດີ ບຸນກໍເກີດຂຶ້ນ. ເພາະວ່າບັນດາບຸກຄົນທີ່ຄິດດີກັບເຮົາ ພໍ່ແມ່ກໍເປັນບຸກຄົນຕົ້ນໆແຫຼະທີ່ຄິດດີກັບເຮົານີ້. ພໍ່ແມ່ຂອງພວກເຮົານີ້ລ້ວນແລ້ວແຕ່ຮັກພວກເຮົາ ແລະກໍຕ້ອງການປະໂຫຍດເຂົ້າໄປຫາພວກເຮົາ. ບໍ່ຢາກໃຫ້ພວກເຮົາເຈັບຊ້ຳນ້ຳໃຈ, ບໍ່ຢາກໃຫ້ພວກເຮົາປະສົບທຸກດອກ. ເຖິງແມ່ນວ່າບາງຄັ້ງບາງຄາວເພິ່ນອາດຈະຕ້ອງໃຊ້ຄຳເວົ້າຄຳວ່າ ຫຼືການກະທຳທີ່ບໍ່ຖືກໃຈເຮົາ, ແຕ່ທັງໝົດທັງມວນເກີດມາຈາກເຈດຕະນາໃນສ່ວນເບື້ອງຕົ້ນທີ່ເພິ່ນຕ້ອງການໃຫ້ພວກເຮົານີ້ມີຄວາມສຸກ ມີຄວາມຈະເລີນນັ້ນແຫຼະ. ແຕ່ບໍ່ໄດ້ດັ່ງໃຈກໍຕ້ອງຮ້າຍແດ່ບາງເທື່ອແມ່ນບໍ່? ກໍຕ້ອງຮ້າຍແດ່. ການບຳລຸງອຸປະຖາກບຸກຄົນຜູ້ທີ່ເອີ້ນວ່າບິດາມານດານີ້ ຈຶ່ງເປັນມົງຄົນອັນສູງສຸດ ເພາະເປັນເຫດນຳຄວາມສຸກມາໃຫ້. ຄົນຍ້ອງຍໍບໍ່? ອຸປະຖາກບິດາມານດາ. ເບິ່ງແມ້ທ້າວອັນນັ້ນນະ, ເບິ່ງແມ້ນາງອັນນີ້ນະ, ລາວດູແລພໍ່ແມ່ລາວດີດີເດ້. ເຖິງລາວທຸກລາວຍາກ ລາວຂາດລາວເຂີນ ລາວກໍບໍ່ຖິ້ມພໍ່ບໍ່ຖິ້ມແມ່. ໂອ້ຍ ຈັ່ງແມ່ນໜ້າສັນລະເສີນຄົນແບບນີ້ນະ. ປຶ້ມປີຕິໃຈບໍ່? ໄດ້ຄວາມປຶ້ມໃຈບໍ່ແບບນີ້? ໄດ້ຄວາມປຶ້ມໃຈ. ແລະບຸກຄົນຜູ້ທີ່ເຮັດກຸສົນກັບບິດາມານດາແບບນີ້ ຫຼັງຈາກເຂົາຕາຍໄປແລ້ວກໍຈະເຂົ້າເຖິງສຸຄະຕິໂລກສະຫວັນໄດ້. ເພິ່ນເລີຍບອກວ່າເປັນມົງຄົນ, ມົງຄົນຕິດຕາມໄປນຳພ້ອມເນາະ. ປຸດຕະທາລະສະສັງຄະໂຫ, ການສົງເຄາະບຸດ ແລະ ພັນລະຍາ ເປັນສິລິມົງຄົນອັນສູງສຸດ. ສົງເຄາະບຸດ ສົງເຄາະແນວໃດລະ? ແນະນຳມັນແຕ່ແນວດີໆ ແມ່ນບໍ່? ຫ້າມປາມໃຫ້ບໍ່ເຮັດສິ່ງທີ່ບໍ່ດີ, ໃຫ້ສຶກສາສິລະປະວິທະຍາທີ່ດີ, ຈັດການແຕ່ງການແຕ່ງງານກັບຄົນທີ່ເໝາະສົມໃຫ້, ມອບຊັບສົມບັດໃຫ້ຕາມການຕາມສະໄໝທີ່ສົມຄວນ. ອັນນີ້ເອີ້ນວ່າອະນຸເຄາະ, ອະນຸເຄາະລູກ. ຄັນເຮົາອະນຸເຄາະລູກດີແບບນີ້ ເຂົາຊິຮັກເຮົາບໍ່ລະລູກອະ? ເຂົາກໍຮັກແພງເຮົາ. ຄົນກໍຍ້ອງຍໍສັນລະເສີນ, ໂອ້ ຈັ່ງແມ່ນລາວລ້ຽງລູກດີ ທ້າວອັນນັ້ນນາງອັນນີ້. ກຸສົນມັນກໍເກີດເປັນສິລິມົງຄົນເດ້, ກໍເປັນປັດໄຈໃຫ້ເຂົ້າເຖິງສຸຄະຕິໂລກສະຫວັນ. ລູກເຕົ້າເຫັນເຈົ້າເຮັດດີກັບເຂົາ, ເຂົາກໍໄດ້ແນວເຈົ້າແຫຼະ, ເຂົາກໍບໍ່ຖິ້ມເຈົ້າຄືກັນ, ເພາະເຂົາເຫັນເຈົ້າເຮັດດີກັບເຂົາເນາະ. ສົງເຄາະພັນລະຍາເຮັດຈັ່ງໃດ? ບອກໃຫ້ ສົງເຄາະພັນລະຍາເຮັດຈັ່ງໃດ? ອໍ ຫຼຽວໄປເບິ່ງພັນລະຍາແລ້ວ ແມ່ນແນວໃດກໍເຖົ້າ ວ່າຊີ້ ໜຶ່ງເລີຍເດີ, ຍົກຍ້ອງວ່າເປັນພັນລະຍາຕົວເອງເດ້, ບໍ່ແມ່ນ ໂອ້ຍ ເຖົ້າໜ້າແຫຼະ ບໍ່ຈະເວົ້າຈັກເທື່ອເດີ, ເຫັນບໍ່? ບອກໃຫ້ ເຫັນກະ ອັນນີ້ເມຍຂ້ອຍ ອັນນີ້ເມຍຂ້ອຍ, ຍົກຍ້ອງວ່າເປັນພັນລະຍາເນາະ. ຢ່າດູໝິ່ນດູແຄນເຂົາ, ອ້ວນລົງພຸງປານໃດກະຢ່າ, ຈ່ອຍແຫ້ງປານໃດກໍຕາມເນາະ, ໜ້າຂຶ້ນຟ້າປານໃດກໍຢ່າ, ແຕ່ກໍຢ່າໄປດູໝິ່ນດູແຄນເຂົາ. ບາງຄົນມັກດູຖູກພັນລະຍາ, ສົມມຸດວ່າພັນລະຍາທຸກກວ່າຕົນເອງຊະ ແລ້ວມາຢູ່ກັບຕົນເອງ ກໍມັກດູໝິ່ນດູແຄນເຂົາ. ໃຫ້ເຂົາຂີ້ຮ້າຍໜ້ອຍໜຶ່ງ ກໍມັກດູໝິ່ນດູແຄນເຂົາ. ຜູ້ຍິງນີ້ຕອນຍັງບໍ່ທັນມີລູກນີ້ນະ ມັນກໍຍັງຜູ້ຈົບຜູ້ງາມເດ້ເນາະ ແມ່ນບໍ່? ເວລາມີລູກມີເຕົ້າເຂົ້າໄປ ໂອ້ ມັນເລີ່ມປ່ອຍເນື້ອປ່ອຍໂຕ ກໍເລີ່ມຂີ້ຮ້າຍເຂົ້າ, ບາງເທື່ອກໍເລີ່ມລົງພຸງລົງຫຍັງໄປເດ້ເນາະ ຜ່ອງໃສເນາະ. ແຕ່ວ່າເຂົາຍອມເສຍສະຫຼະເດ້, ຍອມເສຍສະຫຼະເພື່ອຜູ້ຊາຍ. ຜູ້ຊາຍເຮັດຄືເຂົາບໍ່ໄດ້ເດ້ ອັນໄປຕັ້ງທ້ອງຫັ້ນນະ, ແຕ່ເຂົາຕ້ອງຍອມ, ຍອມໝົດທຸກຢ່າງເດ້. ເບື້ອງຕົ້ນເລີຍ 9 ເດືອນ 10 ເດືອນນີ້ ເຂົາຕ້ອງທໍລະມານຫຼາຍ ຕອນເຂົາຕັ້ງທ້ອງນີ້ນະ. ເກີດຂຶ້ນມາແລ້ວນີ້ ລູກຕ້ອງຢູ່ກັບເຂົາ ເພາະຕ້ອງກິນນົມເຂົາອີກ, ເຂົາຕ້ອງປະຄົບປະຫງົມ. ຄັນລູກໄຫ້ກາງເດິກນີ້ ຜູ້ຊາຍບໍ່ຄ່ອຍລຸກດອກ, ມີແຕ່ຜູ້ຍິງນັ້ນແຫຼະ ແມ່ນບໍ່? ເຂົາຕ້ອງຍອມເສຍສະຫຼະທຸກຢ່າງເພື່ອສາມີ. ສາມີກໍຕ້ອງຢ່າດູໝິ່ນດູແຄນເຂົາ. ສາມ ຢ່ານອກໃຈເຂົາ, ຢ່າສູ່ໄປນອກໃຈເຂົາເນາະ. ສີ່ ມອບຄວາມເປັນໃຫຍ່ໃຫ້ເຂົາໃນເຮືອນນະ, ມອບຄວາມເປັນໃຫຍ່ໃຫ້ເຂົາໂລດ. ເຈົ້າຢາກເຮັດຫຍັງ ເຈົ້າເຮັດໂລດເດີເຖົ້າເດີ, ອາຫານຫວານຄາວແບບໃດ, ຈັດແຈງທີ່ຢູ່ທີ່ພັກພາອາໄສໄປໃດ ໃຫ້ເຈົ້າເຮັດໂລດເດີເຖົ້າເດີ. ຫາເງິນມາແລ້ວກໍມອບໃຫ້ເຂົາ, ເຂົາມັກສຸດແບບນີ້. ສຸດທ້າຍແມ່ນຫຍັງລະ? ມອບເຄື່ອງປະດັບໃຫ້. ໄປໃສມາໃສ ໄດ້ເຄື່ອງປະດັບປະຫຼັກແຂນບໍ ສ້ອຍຄໍຕ່າງຫູບໍ ວັນສຳຄັນຕ່າງໆບໍ ມອບໃຫ້ເຂົາ, ວັນຄົບຮອບແຕ່ງງານ ຄົບຮອບອີ່ຫຍັງເປັນຕົ້ນນີ້ນະ. ໂອ້ຍ ຄັນເຂົາບໍ່ຮັກເຮົາ ເຂົາຊິໄປຮັກໃຜ? ແມ່ນບໍ່? ປອກໃສ. ຄັນເຂົາຮັກແລ້ວ ເຂົາບໍ່ຄິດບໍ່ດີກັບເຮົາດອກ. ຄັນເຂົາບໍ່ຮັກນີ້ລະວັງ. ອາດຕະມາເຄີຍຟັງຂ່າວ, ອັນນີ້ກໍເວົ້າຂ່າວໃຫ້ຟັງຊື່ໆເດີ, ຢ່າໄປພາກັນເຮັດແທ້ເດ້ລະ. ມີ ຜອ ຜູ້ໜຶ່ງ, ຜອ ນີ້ແປວ່າຫຍັງ? ຜູ້ອຳນວຍການເນາະ, ຜູ້ອຳນວຍການໂຮງຮຽນ. ໄປມີກິກ, ກິກ ເປັນກິກ ມ.3 ອາຍຸ 13 14 ປີ. ໂອ້ ແຕ່ວ່າ 13 ແບບນີ້ 13 ອຳມະຫິດນະ ປອກໃສເອີຍ. ພໍຮອດວັນວາເລັນທາຍມາເນາະ, ເອົາ ຜອ ກໍມີເມຍຢູ່ແລ້ວອະ, ນັ້ນໄປມີກິກນ້ອຍອະເນາະ. ພໍວັນວາເລັນທາຍກໍຕ້ອງໄປກັບເມຍແຫຼະ, ແຕ່ເມຍນ້ອຍນີ້ບໍ່ໄປຫາ, ໂທມາກໍຮ້າຍ, ຕິດຕໍ່ມາກໍດ່າ. ບໍ່ຮູ້ບໍ ຂ້ອຍຢູ່ນຳເມຍຂ້ອຍຢູ່ຈັ່ງຊີ້ຈັ່ງຊັ້ນ ຄັບ. ໂອ້ຍ ອ້າວ ລາວເຫຼືອໃຈເດ້ ນາງນ້ອຍກໍໄດ້ເນາະ, ຟິວຂາດລາວກໍໄດ້. ລາວກໍອອຍໄປອອຍມາ ອອຍໄປອອຍມາ ລໍ້ໃຫ້ມາ ມາ ຢາສະຫຼົບຕອກເຂົ້າໄປໃນນ້ຳ. ຜອ ເພິ່ນກໍເຕັມທີ່ເລີຍ ຫິວນ້ຳເນາະ, ກິນເຂົ້າໄປຫຼັບສະໜິດ. ຕື່ນມື້ອື່ນມາ ຫາຍຍົກພວງເລີຍ, ເຂົາເອົາໄປເກືອເປັດລຽບຮ້ອຍ. ໄຫ້ແລ້ວ ຜອ ບາດນີ້ ເປັນຫຍັງຈຶ່ງເປັນແບບນີ້? ເຂົາຊັງ ເຂົາໂກດເຂົາເຄືອງ ແມ່ນບໍ່? ມີໝູ່ອາດຕະມາຜູ້ໜຶ່ງມາບວດ ເພິ່ນເລົ່າປະຫວັດເພິ່ນໃຫ້ຟັງວ່າ ຕອນບໍ່ທັນບວດ ໂອ້ ເປັນຄົນມີສຸຂະພາບແຂງແຮງ ລ່າເລີງແຈ່ມໃສ ແຕ່ວ່າຢູ່ຊື່ໆກໍເປັນໂລກໄພຂຶ້ນ. ມັນເປັນອີ່ຫຍັງ ສຸຂະພາບຮ່າງກາຍເຮົາເປັນແບບນີ້ວ່າຊັ້ນ. ສືບໄປສືບມາ ໂອ້ຍ ເມຍຢາກໄດ້ເງິນປະກັນສັງຄົມ ຢາກຂ້າຜົວນະ ໃຫ້ຕາຍແລ້ວໄດ້ເງິນປະກັນສັງຄົມ. ເອົາຢາພິດໃສ່ບ່ວງກາເຟໃຫ້ກິນເທື່ອລະໜ້ອຍ ເທື່ອລະໜ້ອຍ. ຄັນໃຫ້ກິນຫຼາຍບາດດຽວຕາຍເລີຍນີ້ ຄັນເຂົາສືບຮູ້ກໍຕິດຄຸກແມ່ນບໍ່ລະ? ເອົາໃສ່ເທື່ອລະໜ້ອຍ ເທື່ອລະໜ້ອຍ ເທື່ອລະໜ້ອຍ. ໜີໄປບວດທັນທີເລີຍ ພວກໄຊເອີຍ. ລູກສອງແລ້ວ ໜີເລີຍ ໜີໄປບວດທັນທີເລີຍ. ນີ້ເຈົ້າບໍ່ອະນຸເຄາະເຂົາອະ ເຈົ້າມັກຫຼິ້ນແສ້ພັນສາວອະເນາະ ແມ່ນບໍ່? ເຈົ້າມັກນອກໃຈເຂົາ ເຈົ້າມັກເວົ້າດູໝິ່ນດູແຄນ ມັກຮ້າຍມັກດ່າເຂົາ. ຫ້ວຍ ເຂົາກໍເຮັດຄືນຄືກັນໄດ໋. ແມ່ນຢູ່ ກຳລັງເຂົາສູ້ເຈົ້າບໍ່ໄດ້ ແຕ່ເຈົ້າກໍມີທີເຜີເດ້ ເຂົາກໍຫຼິ້ນທີເຜີເອົາ. ອ້າວ ຕາຍກໍຕາຍ ຄັນຊັງເຮົາ ຄັນບໍ່ມັກເຮົາແບບນີ້ ເຂົາກໍຊິວ່າທີ່ໃດ. ຄັນຊັ້ນລະວັງເດີ ໃຜຢາກໃຫ້ເປັນມົງຄົນຕ້ອງສົງເຄາະພັນລະຍາ. ຈື່ໄດ້ບໍ່ໄຊ? ຢ່າງໃດກໍ ໜຶ່ງ ຍົກຍ້ອງວ່າເປັນພັນລະຍາ. ສອງ ແມ່ນຫຍັງສອງນີ້? ຢ່າດູໝິ່ນດູແຄນ. ສາມ ຢ່ານອກໃຈ. ສີ່ ມອບຄວາມເປັນໃຫຍ່ໃຫ້. ຫ້າ ຄວາມເປັນໃຫຍ່ໃນເຮືອນນັ້ນນະ ມອບເຄື່ອງປະດັບໃຫ້. ຄັນໃຫ້ຫ້າຢ່າງນີ້ ໄລ່ໃຫ້ໜີກໍບໍ່ໜີ ພວກໄຊເອີຍ. ເຂົາຮັກຫັ້ນນະ ເຂົາຮັກໃຫ້ແພງນະ ເຂົາຮັກເຂົາແພງເນາະ. ສຸດທ້າຍແມ່ນຫຍັງ? ອະນາກຸລາຈະກຳມັນຕາ ເພິ່ນວ່າ ແລະ ການງານອັນບໍ່ອາກຸນຄັ່ງຄ້າງ ເປັນສິລິມົງຄົນອັນສູງສຸດ. ເຮັດວຽກອັນໃດກໍຕາມ ຄັນເຮັດໃຫ້ສຸດໃຫ້ເຖິງແລ້ວ ຈັ່ງໄປເຮັດໂຕໃໝ່ນະ ມັນເປັນສິລິມົງຄົນ ເພິ່ນວ່າ ມັນບໍ່ກັງວົນຫັ້ນນະ. ຄັນເຮັດແລ້ວບໍ່ແລ້ວຈັກເທື່ອ ເປັນຈັ່ງໃດ ກັງວົນບໍ່? ໂອ້ ກັງວົນເດ້. ອາດຕະມານີ້ກໍຫຼາຍແນວນີ້ ກັງວົນນີ້ ສາລາກັບຫຼັງຄາກໍບໍ່ມີ ຄັນບໍ່ມີໃສ່ຫຼັງຄາກໍໄຄ ບ່ອນນັ່ງກໍບໍ່ມີ ບັດນີ້ຄັກບໍ່? ມັນໄປເຈີລົດຈົກເຂົາເຂົ້າໄປ ນຶກວ່າຊິເອົາອອກຕັ້ງແຕ່ອັນກະໂຫຼ ຟາດອອກໝົດ ບັດນີ້ບ່ອນນັ່ງກໍບໍ່ມີ ຄັກ. ເຈດີກໍບໍ່ແລ້ວເນາະ. ມັນມີແຕ່ແນວຄ້າງຄາເດ້ເນຍ ກໍຊິບໍ່ເຮັດແນວອື່ນແລ້ວແຫຼະ ຄັນເປັນຈັ່ງຊີ້. ຄັນເຮັດອີ່ຫຍັງແລ້ວມັນສຳເລັດລຸລ່ວງໄປແລ້ວ ໂອ້ ມັນສະບາຍໃຈ ບໍ່ຕິດ ບໍ່ຄ້າງ ບໍ່ຄາ ບໍ່ເປັນກັງວົນ. ໄປເຮັດອັນໃດຢ່າງອື່ນມັນກະເຮັດໄດ້ດີຂຶ້ນແມ່ນບໍ່? ມັນບໍ່ກັງວົນກັບສິ່ງທີ່ມັນຄ້າງຄາ. ສະນັ້ນເນາະ ພະພຸດທະເຈົ້າກໍເລີຍບອກວ່າ ການງານທີ່ບໍ່ອາກຸນຄັ່ງຄ້າງເປັນສິລິມົງຄົນອັນສູງສຸດນະ. ທານັນຈະ ທຳມະຈະລິຍາຈະ ຍາຕະການັນຈະ ສັງຄະໂຫ ອະນະວັດຊານິ ກຳມານິ ເອຕຳມັງຄະລະມຸດຕະມັງ. ການໃຫ້ປັນເປັນສິລິມົງຄົນອັນສູງສຸດ. ທານັນຈະ ກໍຄືທານັງນີ້ນະ ທານັງຄືການໃຫ້ປັນເປັນສິລິມົງຄົນອັນສູງສຸດ. ທຳມະຈະລິຍາຈະ ແລະ ການປະພຶດທຳ ເປັນສິລິມົງຄົນອັນສູງສຸດ. ຍາຕະການັນຈະ ສັງຄະໂຫ ການສົງເຄາະໝູ່ຍາດເປັນສິລິມົງຄົນອັນສູງສຸດ. ອະນາວັດຊານິ ກຳມານິ ການງານທີ່ບໍ່ມີໂທດເປັນສິລິມົງຄົນອັນສູງສຸດ. ອັນນີ້ມີສີ່ຂໍ້. ການໃຫ້ເປັນມົງຄົນແບບໃດ? ເບື້ອງຕົ້ນເປັນຫຍັງກ່ອນ? ເປັນບຸນ ແມ່ນບໍ່? ເປັນບຸນກ່ອນລະມົງຄົນ ອັນນີ້ມັນຕາມມອບປະໂຫຍດສຸກໃຫ້ເຮົານີ້ຕະຫຼອດສັງສາລະວັດນີ້ແຫຼະ ທີ່ເຮົາຈະເກີດຂຶ້ນນີ້ ໃຫ້ທານນີ້ນະ. ແລະຍັງບໍ່ພໍສ່ຳຫັ້ນ ເຮັດໃຫ້ຄົນຮັກຄົນແພງອີກ ການໃຫ້ປັນ. ມັກຄົນຂີ້ຖີ່ບໍ່ພວກເຮົາ? ມັກບໍ່? ແມ່ອອກນ້ອຍມັກບໍ່ຄົນຂີ້ຖີ່? ແລະຄິດວ່າຄົນອື່ນຈະມັກບໍ່ ຄັນເຮົາຂີ້ຖີ່? ກໍຄືຊິບໍ່ມັກເນາະ. ນີ້ແຫຼະ ຄັນໃຫ້ປັນຈະເປັນທີ່ຮັກຂອງຄົນອື່ນ. ຜູ້ໃດກໍຢາກຄົບຫາສະມາຄົມ. ນັກປາດບັນດິດກໍຢາກຄົບເດ້. ພະພຸດທະເຈົ້າເວົ້າໄວ້ອານິສົງຂອງທານແມ່ນບໍ່? ນັກປາດບັນດິດຄົບຫາ. ຄັນນັກປາດບັນດິດຄົບຫາແລ້ວ ເຂົາມາເພື່ອຫຍັງ? ນັກປາດບັນດິດນະ ມາເພື່ອເອົາ ຫຼືມາເພື່ອໃຫ້? ຄັນນັກປາດບັນດິດຄົບຫາແລ້ວກໍມາເພື່ອໃຫ້ນັ້ນແຫຼະ. ເຂົາກໍຈະນຳສິ່ງທີ່ດີໆມາຫາເຮົາ, ແນະນຳໃຫ້ຮູ້ທາງສະຫວັນນິບພານແຫຼະ, ສະແດງທຳອັນງາມໃນເບື້ອງຕົ້ນ ທ່າມກາງທີ່ສຸດໃຫ້ເຮົາຟັງແຫຼະ, ຊັກຊວນໃນສິ່ງທີ່ດີແຫຼະ. ໄດ້ຟັງທຳນັ້ນ ຖ້າຫາກອຸປະນິໄສມີ ກໍບັນລຸມັກຜົນນິບພານໄດ້. ຄັນຍັງບໍ່ມີ ກໍເປັນປັດໄຈເກື້ອກູນໃນການນຳໄປປະພຶດປະຕິບັດຢ່າງຖືກຕ້ອງ ແລ້ວເຂົ້າສູ່ສຸຄະຕິໂລກສະຫວັນ ເກື້ອກູນແກ່ນິບພານໃນອະນາຄົດ. ດີບໍ່ນີ້ ທານແບບນີ້? ນີ້ ມົງຄົນແບບນີ້ ທານນີ້ ຕາມໄປສູ່ພົບໜ້າພ້ອມ ເປັນມົງຄົນເນາະ. ທຳມະຈະລິຍາ ຄືການປະພຶດທຳ ເປັນສິລິມົງຄົນແນ່ນອນ. ໂດຍສະເພາະ ທຳນີ້ມີຫຼາຍແບບເນາະ, ໂດຍສະເພາະແລ້ວກໍຄືປະພຶດກຸສົນກຳມະບົດ. ກຸສົນກຳມະບົດ 10 ປະການມີຫຍັງແດ່? ແມ່ຂາວນາງ ມີຫຍັງແດ່? ແມ່ນຫຍັງ ເພິ່ນວ່າ. ແຕງລິນ ຟັງທຳຕະຫຼອດເລີຍ. ກຸສົນກຳມະບົດ 10 ປະການມີຫຍັງແດ່? ບໍ່ຂ້າສັດ, ບໍ່ລັກຊັບ, ບໍ່ປະພຶດຜິດໃນກາມ, ບໍ່ເວົ້າຕົວະ, ບໍ່ເວົ້າສໍ່ສຽດ, ບໍ່ເວົ້າຄຳຫຍາບ, ບໍ່ເວົ້າເພ້ອເຈີ້ເຫຼວໄຫຼ, ບໍ່ເພັ່ງເລັງຢາກໄດ້ຂອງຄົນອື່ນມາເປັນຂອງຕົນ, ບໍ່ພະຍາບາດມາດຮ້າຍໃຜ ແລະ ບໍ່ມີຄວາມເຫັນຜິດ ຄືມີຄວາມເຫັນຕົງ. ນີ້ເອີ້ນວ່າກຸສົນກຳມະບົດ. ບາງເທື່ອສີນນີ້ບໍ່ພໍ ພວກອາຈານ, ສີນຫ້ານີ້ກໍມີຢູ່ ແຕ່ກໍຍັງຢາກສໍ່ສຽດ ບໍ່ຢູ່ບໍ່ເຊົາ ບໍ່ເລີກບໍ່ແລ້ວ ບາງຄົນແມ່ນບໍ່? ບາງເທື່ອກໍຍັງໄປດ່າໄປວ່າເຂົາເຈົ້າຢູ່ນະ ສີນຫ້ານີ້ກໍໄດ້ນະ. ສົມບູນແລ້ວເດ້, ບາງເທື່ອກໍສີນແປດກໍສົມບູນນະ ພວກອາຈານ, ແຕ່ຍັງຢາກດ່າຢາກວ່າຢູ່, ຍັງຢາກໄປເວົ້າເລື່ອງລາວເພ້ອເຈີ້ເຫຼວໄຫຼນັ້ນຢູ່. ບາງເທື່ອກໍໂກດກໍເຄືອງ ກໍພະຍາບາດມາດຮ້າຍ, ບາງເທື່ອກໍຄວາມໂລບຄອບງຳຈິດໃຈອະວິຊຊາ ຢາກໄດ້ຂອງຄົນອື່ນມາເປັນຂອງຕົນ, ບາງເທື່ອກໍຍັງເຫັນຜິດຢູ່, ຄວາມເຫັນຜິດຄອບງຳຢູ່, ມັນກໍເລີຍຍັງບໍ່ເປັນສິລິມົງຄົນເທົ່າທີ່ຄວນ. ແຕ່ຖາມວ່າທຳສີນຫ້າສີນແປດເປັນມົງຄົນຫຼືຍັງ? ເປັນແລ້ວໄດ໋, ແຕ່ກຸສົນກຳມະບົດນີ້ຍິ່ງກວ່າຫັ້ນອີກເນາະ. ຄັນຊັ້ນຮັກສາສີນຫ້າໄດ້ແລ້ວ, ໃຫ້ພະຍາຍາມຂົນຂວາຍໃນການຮັກສາສີນແປດໃຫ້ໄດ້ຫຼາຍໆຂຶ້ນ. ຮັກສາສີນແປດແລ້ວບໍ່ພໍເດ້, ຕ້ອງພະຍາຍາມເຮັດກຸສົນກຳມະບົດບາດນີ້. ຕັ້ງເຈດຕະນາ ບໍ່ແມ່ນແຕ່ຈະບໍ່ຕົວະຢ່າງດຽວ, ຂ້ອຍຈະບໍ່ສໍ່ສຽດໃຜພ້ອມ, ຂ້ອຍຈະບໍ່ຍອມເວົ້າຄຳຫຍາບຕໍ່ບຸກຄົນໃດໆ ແລະ ຂ້ອຍຈະບໍ່ຍອມເວົ້າເລື່ອງລາວເພ້ອເຈີ້, ຂ້ອຍຈະເວົ້າແຕ່ສິ່ງທີ່ເປັນປະໂຫຍດ, ມີອັດມີທຳ, ມີຫຼັກມີຖານອ້າງອີງ, ອີງທຳອີງວິໄນເທົ່ານັ້ນ. ໃຫ້ຕັ້ງເຈດຕະນາຂຶ້ນເພີ່ມ. ແລະ ຂ້ອຍຈະບໍ່ໂກດໃຜ, ຄັນໂກດແລ້ວຂ້ອຍຈະລະງັບໃຫ້ໄວ. ຂ້ອຍຈະບໍ່ຍອມປ່ອຍໃຫ້ໃຈຂ້ອຍໄປເພັ່ງເລັງຢາກໄດ້ຂອງເຂົາມາເປັນຂອງຕົນ ແລະ ຂ້ອຍຈະພະຍາຍາມມີຄວາມເຫັນຕົງ, ເຫັນວ່າບາບມີບຸນມີ, ເຫັນວ່າທຸກສິ່ງທຸກຢ່າງບໍ່ທ່ຽງ, ເປັນທຸກເປັນອະນັດຕາ ເປັນຕົ້ນເລື້ອຍໆ. ຕ້ອງຕັ້ງແບບນີ້. ຄັນແບບນີ້ມັນມາ ມັນຊິທຸກໃສລະບາດນີ້? ຄວາມທຸກມັນກໍໜ້ອຍລົງແມ່ນບໍ່? ແລະ ສິ່ງທີ່ເວົ້າມານີ້ມັນດັນເປັນກຸສົນ ແລະ ມັນເປັນກຸສົນເນືອງໆພ້ອມ ແລະ ມັນເກື້ອກູນບໍ່ນີ້? ເກື້ອກູນແກ່ການຈະເລີນສະມາທິ, ຈະເລີນປັນຍາຕໍ່ບໍ່? ແນ່ນອນເລີຍ. ຈັ່ງຊັ້ນ ຄວາມປະພຶດກຸສົນກຳມະບົດນີ້ແຫຼະ ມຸ່ງໝາຍເອົາໃນສ່ວນເບື້ອງຕົ້ນເລີຍ, ເພາະຄະລືຫັດບັນພະຊິດກໍສາມາດເຮັດໄດ້. ເປັນສິລິມົງຄົນ ເພິ່ນວ່າປະພຶດທຳນີ້ ທີ່ຍິ່ງຂຶ້ນໄປກວ່າຫັ້ນເດ້, ຈະເລີນສະມາທິໄດ້, ຈະເລີນວິປັດສະນາເນືອງໆ ກໍແຮ່ງດີຂຶ້ນໄປເລີຍນະ. ຍາຕະການັນຈະສັງຄະໂຫ, ຍາຕະການັນຈະສັງຄະໂຫ ກໍຄືການສົງເຄາະຍາດ. ສົງເຄາະແບບໃດ? ສົງເຄາະຍາດ ຍາດພີ່ນ້ອງພວກເຮົາເນາະ, ບາງຄົນກໍຂາດກໍເຂີນ, ບາງຄົນກໍມີກໍດີກໍໄດ້, ບາງຄັ້ງບາງຄາວເຂົາຂາດເຂົາເຂີນ ເຂົາກໍມາຂໍຄວາມຊ່ວຍເຫຼືອ, ຊ່ອຍແດ່ ແບບນີ້ແບບນັ້ນ, ອາດຈະຂໍຢືມຊັບໄປກ່ອນເບາະ ຫຼືວ່າຂໍເຄື່ອງໃຊ້ໄມ້ສອຍຢ່າງໃດຢ່າງໜຶ່ງເບາະ, ຂໍແຮງງານເຮົາໄປຊ່ອຍເຫຼືອເກື້ອກູນຢ່າງໃດຢ່າງໜຶ່ງເບາະ. ຄັນເຮົາໄດ້ສົງເຄາະເຂົານະ ດ້ວຍຊັບສົມບັດກໍຕາມ, ດ້ວຍເຫື່ອແຮງ, ດ້ວຍສະຕິປັນຍາ, ດ້ວຍອຸບາຍໃນການເຮັດໃຫ້ເຂົາພົ້ນໄປຈາກທຸກໃນຄັ້ງນັ້ນໆໄດ້, ນີ້ເອີ້ນວ່າສົງເຄາະຍາດ. ມັນຈະເລີນແບບໃດສົງເຄາະຍາດ? ມັນເປັນກຸສົນຫັ້ນແຫຼະເບື້ອງຕົ້ນນະ. ແລ້ວດີຈັ່ງໃດລະ? ເອົ້າ ເຈົ້າສົງເຄາະຍາດ, ຍາດກໍຮັກເຈົ້າ. ອັນໃດຂອງເຈົ້າຈະເປ່ຈະເພ ຈະເສຍຈະຫາຍ, ຄວາມວິບັດຢ່າງໃດຢ່າງໜຶ່ງຈະເກີດຂຶ້ນກັບເຈົ້າ, ເຂົາກໍຊ່ອຍປ້ອງກັນຄຸ້ມຄອງດູແລ ແມ່ນບໍ່? ມັນກໍຈະເລີນ, ປັດຈຸບັນກໍຈະເລີນ ແລະ ເປັນປັດໄຈແກ່ອະນາຄົດພ້ອມນະ. ນີ້ເອີ້ນວ່າ ຍາຕະການັນຈະສັງຄະໂຫ. ສ່ວນອະນະວັດຊານິ ກຳມານິ ກຳມານິຄືການງານທັງຫຼາຍ ອະນະວັດຊານິຄືບໍ່ມີໂທດ ເປັນສິລິມົງຄົນອັນສູງສຸດ. ການງານທາງກາຍ ທາງວາຈາ ທາງໃຈທີ່ບໍ່ມີໂທດ ກໍຄືການງານອັນເປັນກຸສົນນັ້ນເອງ. ກຸສົນທາງກາຍ ກຸສົນທາງວາຈາ ກຸສົນທາງໃຈ ທັງໝົດນະ ເອີ້ນວ່າການງານບໍ່ມີໂທດເປັນມົງຄົນ. ເພາະເຫດໃດ? ເພາະການງານທີ່ບໍ່ມີໂທດກໍຄືກຸສົນ. ກຸສົນມັນກໍສົ່ງຜົນໃຫ້ພວກເຮົາມີຄວາມສຸກໂດຍສ່ວນດຽວເນາະ. ເພິ່ນເລີຍບອກວ່າ ການງານບໍ່ມີໂທດເປັນສິລິມົງຄົນອັນສູງສຸດ. ຕໍ່ໄປແມ່ນຫຍັງແມ່ຂາວ? ແມ່ຕູ້ແກ້ວ. ຕໍ່ໄປແມ່ນຫຍັງ? ອາລະຕີ ວິລະຕີ ປາປາ ມັດຊະປານາ ຈະ ສັນຍະໂມ ອັບປະມາໂທ ຈະ ທຳເມສຸ ເອຕັມ ມັງຄະລະມຸດຕະມັງ. ອາລະຕີ ວິລະຕີ ປາປາ ແປວ່າການເວັ້ນຂາດຈາກບາບກຳ. ປາປາ ແປວ່າບາບກຳ ຫຼື ຄວາມຊົ່ວ. ອາລະຕີ ວິລະຕີ ຄືເວັ້ນນັ້ນແຫຼະ. ມັດຊະປານາ ຈະ ສັນຍະໂມ ແລະ ການສຳລວມໃນນ້ຳເມົາ. ໂອ້ຍ ສຳລວມແນວໃດ ພວກໃສ່ ຈິບເທື່ອລະໜ້ອຍ ເທື່ອລະໜ້ອຍບໍ ສຳລວມນ້ຳເມົາເນ່ຍ. ຢ່າກືນຫຼາຍໆບາດດຽວ ເປັນຈັ່ງຊັ້ນບໍ ສຳລວມໃນນ້ຳເມົາ? ບໍ່ແມ່ນ ຄືບໍ່ກິນນັ້ນແຫຼະ ບໍ່ດື່ມນັ້ນແຫຼະ ເອີ້ນວ່າສຳລວມໃນນ້ຳເມົາ. ເພິ່ນໃຊ້ຄຳວ່າສຳລວມກໍຈິງ ແຕ່ຄວາມໝາຍຄືເວັ້ນ ເວັ້ນຈາກນ້ຳເມົານະ ຄືການບໍ່ດື່ມນ້ຳເມົາ. ອັບປະມາທະ ແປວ່າຫຍັງ? ບໍ່ປະໝາດ. ທຳເມສຸ ໃນທຳທັງຫຼາຍ. ຄວາມເປັນຜູ້ບໍ່ປະໝາດໃນທຳທັງຫຼາຍ. ບໍ່ປະໝາດໃນທຳກໍຄື ບໍ່ປະໝາດໃນກຸສົນລະທຳ ໃນການຈະເລີນກຸສົນ. ອັນໃດເປັນກຸສົນເຮັດເບິດເພິ່ນນີ້ ບໍ່ຜັດວັນປະກັນພຸ້ງ ພວກອາຈານ. ມື້ອື່ນກ່ອນແມ້ ມື້ຮືກ່ອນບໍ ອາທິດໜ້າກ່ອນບໍ ເດືອນໜ້າກ່ອນບໍ ເວລາໜ້າກ່ອນບໍ ບໍ່. ລົມຫາຍໃຈຂ້ອຍນີ້ບໍ່ຮູ້ວ່າມັນຈະໝົດລົງມື້ໃດ. ຂ້ອຍຕ້ອງໃຊ້ກາຍວາຈາໃຈຂ້ອຍຕອນເນີ້ຍ ເຮັດກຸສົນຢ່າງໃດຢ່າງໜຶ່ງໃຫ້ເກີດຂຶ້ນໃຫ້ໄດ້. ນີ້ເອີ້ນວ່າຄວາມບໍ່ປະໝາດໃນທຳເນາະ ໃນກຸສົນລະທຳທັງຫຼາຍນະ. ສະນັ້ນບໍ່ວ່າຈະເປັນການເວັ້ນຂາດຈາກຄວາມຊົ່ວກໍຕາມ, ການສຳລວມໃນນ້ຳເມົາກໍຕາມ, ການບໍ່ປະໝາດໃນທຳກໍຕາມ, ມັນເປັນສິລິມົງຄົນ, ເປັນເຫດແຫ່ງຄວາມຈະເລີນເນາະ. ແລະ ພະພຸດທະເຈົ້າສັນລະເສີນພ້ອມເດ້ ໄອ້ຂໍ້ສຸດທ້າຍນີ້ ຄວາມບໍ່ປະໝາດໃນທຳນີ້. ແມ້ແຕ່ລົມຫາຍໃຈສຸດທ້າຍຈະດັບລົງ ກໍຍັງເອີ້ນໃສ່ພິກຂຸທັງຫຼາຍຢູ່ແມ່ນບໍ່? ຫັນທະຖານິ ພິກຂະເວ ອາມັນຕະຍາມິໂວ ວະຍະທຳມາ ສັງຂາລາ ອັບປະມາເທນະ ສຳປາເທຖະ. ທ່ານທັງຫຼາຍເອີຍ, ຂ້ອຍຂໍເຕືອນພວກທ່ານເດີ ສັງຂານທັງຫຼາຍທັງປວງນີ້ນະ, ບໍ່ວ່າຈະເປັນຮູບເປັນນາມກໍຕາມ, ບໍ່ວ່າຈະເປັນຮ່າງກາຍຈິດໃຈກໍຕາມ, ວັດຖຸສິ່ງຂອງໃດໜຶ່ງກໍຕາມ, ລ້ວນແລ້ວແຕ່ມີຄວາມເສື່ອມສິ້ນໄປເປັນທຳມະດາ. ໂດຍສະເພາະແລ້ວກໍຄືຮ່າງກາຍຈິດໃຈຂອງພວກເຈົ້ານີ້ນະ, ເພິ່ນວ່າ ມີຄວາມເສື່ອມສິ້ນໄປເປັນທຳມະດາ. ພວກທ່ານຈົ່ງຢ່າປະໝາດເຮັດສິ່ງທີ່ຄວນເຮັດໃຫ້ເຖິງພ້ອມ. ອັນໃດລະສິ່ງທີ່ຄວນເຮັດນະ? ບາບນີ້ຄວນເຮັດບໍ່ ຄູບາວິສຸວັດ? ບໍ່. ສະແດງວ່າສິ່ງທີ່ຄວນເຮັດກໍຕົງຂ້າມກັບບາບ ແມ່ນຫຍັງລະ? ບຸນກຸສົນ ນັ້ນແຫຼະ. ຈົ່ງເຮັດບຸນກຸສົນ, ເຮັດປະໂຫຍດເກື້ອກູນແກ່ຕົວເອງ, ແກ່ຄົນອື່ນໃຫ້ເຖິງພ້ອມ ດ້ວຍຄວາມບໍ່ປະໝາດ. ນີ້ ພະພຸດທະເຈົ້າສັນລະເສີນເນາະ. ການບໍ່ເຮັດຊົ່ວກໍດີແລ້ວ, ການບໍ່ດື່ມນ້ຳເມົາກໍດີຫຼາຍ. ເປັນຫຍັງຈຶ່ງດີຫຼາຍ? ໄອ້ຂໍ້ດື່ມນ້ຳເມົານີ້ ໃນບັນດາສິນຫ້ານີ້ໂທດຫຼາຍໆກວ່າໝູ່ເດ້ນີ້. ເປັນຫຍັງຈັ່ງວ່າໂທດຫຼາຍ? ເອົາປັດຈຸບັນກ່ອນ. ບາງຄົນນີ້ບໍ່ກ້າຂ້າສັດ, ບໍ່ກ້າລັກຊັບໃຜ, ບໍ່ກ້າປະພຶດຜິດໃນກາມ, ບໍ່ກ້າເວົ້າຕົວະ. ອັດເຂົ້າໄປຈັກແບນໜຶ່ງບາດນີ້ ຫຼາຍຈອກເຕີບເດ້ແບນໜຶ່ງນະ ພວກໃສ່ເນາະ. ກົມໜຶ່ງເຂົ້າໄປບາດນີ້ ຂວດໜຶ່ງເຂົ້າໄປ. ຢ່າວ່າແຕ່ອັນຍຸງເຖາະບາດນີ້, ຢ່າວ່າແຕ່ສັດເຖາະ, ຂ້າຄົນກໍໄດ້ລະບາດນີ້. ໃຫ້ເມົາມາຍຂຶ້ນມາແມ່ນບໍ່? ຢ່າວ່າແຕ່ຄົນອື່ນຄົນໄກ, ຂ້າພໍ່ຂ້າແມ່ຕົນເອງກໍຂ້າໄດ້ບາດນີ້. ເນຍ ເຮັດໃຫ້ເຮົານີ້ເຮັດໂທດຂໍ້ທີໜຶ່ງໄດ້ງ່າຍ. ສ່ຳລັກຂະໂມຍນີ້ ໂອ້ຍ ຄົນເມົາລະເຮັດໄດ້ເບິດ ແມ່ນບໍ່? ປະພຶດຜິດໃນກາມນີ້ລະ ໂອ້ຍ ບໍ່ຕ້ອງເວົ້າຮອດ. ເຄີຍສັງເກດບໍ່ ເວລາຄົນເມົາເຂົາກິນເຫຼົ້ານະ ເພິ່ນເລີ່ມເຕັ້ນສຸຍໜ້າສຸຍຫຼັງກັນໃດ໋. ທ່າເຕັ້ນຈັກເອົາມາແຕ່ໃສບໍ່ຈັກ ແມ່ນບໍ່ແມ່ໃຈດີ? ເຄີຍບໍ່ ເຄີຍເຕັ້ນສຸຍໜ້າສຸຍຫຼັງກັນຕອນເມົາມາ? ບາງເທື່ອບໍ່ທຳມະດານະ ອັນບາງຄົນນັ້ນນະ ແມ່ອອກອັນສໍຫຼໍ້ ອາດຕະມາເອີ້ນວ່າແມ່ອອກສໍຫຼໍ້ເດີ ຂໍອະໄພເດີ ຖືກໃຜກໍຢ່າ ແກ້ຮອດໂສ້ງອອກອັນເພິ່ນເຕັ້ນນັ້ນນະ. ໂອ້ຍ ເພິ່ນເຮັດອີ່ຫຍັງຂະໜາດນັ້ນ? ອາດຕະມາເຄີຍມີໝູ່ເດ້ເນາະ ສະໄໝອາດຕະມາເປັນຄະລືຫັດ ບາດເຂົາເມົາມາແລ້ວແກ້ໂສ້ງອອກ ມັນເຕັ້ນບາດນີ້. ບາງເທື່ອນີ້ບໍ່ແມ່ນແກ້ໂສ້ງ ດຶງວ່າໂສ້ງໃນອອກ. ໂອ້ຍ ກະໂພດກະໂພ ອັນຄວາມເມົານີ້ມັນເປັນຈັ່ງຊັ້ນ. ດຽວມັນກໍເກີດຄວາມກຳໜັດຍິນດີແມ່ນບໍ່ລະ? ມັນປະພຶດຜິດໃນກາມກໍເກີດຂຶ້ນໄດ້ງ່າຍແມ່ນບໍ່? ດຽວກໍໄດ້ຍິນຂ່າວແລ້ວ ໂອ້ ໄປປ້ຳຂ້າຂົ່ມຂືນຢູ່ນີ້ຢູ່ຫັ້ນ ຕາມມາແລ້ວບາດນີ້. ເນຍ ໄອ້ຄົນເມົານີ້ມັນເຮັດໄດ້ເດ້. ລະວັງເນຍ ຄົນເມົາຕົວະບໍ່ ພໍອອກຈານວ່າ ຈອມຂີ້ໂມ້ສຸດ ໄອ້ຄົນເມົານີ້ນະ. ມີເງິນ 30 ພັນກີບ ເຮືອນຂ້ອຍມີ 30 ລ້ານ ເພິ່ນວ່າ. ໄປກວດເບິ່ງແລ້ວມີ 30 ພັນກີບ. ໄອ້ຄວາມຂີ້ຄຸຍເປັນຈອມນີ້ຢູ່ຫັ້ນນະ. ແມ່ນບໍ່ແມ່ອອກ? ເຄີຍເປັນແບບນີ້ບໍ່? ເລື່ອງອື່ນກໍຄືກັນເນາະ ບໍ່ແມ່ນເລື່ອງນີ້ດອກ. ອັນນີ້ເວົ້າສະເພາະປັດຈຸບັນນີ້ໄດ໋ ແຕ່ວ່າໂທດຂອງມັນບາດນີ້ ພະພຸດທະເຈົ້າບອກວ່າ ປານາຕິບາດທີ່ຄົນເຮັດໃຫ້ຫຼາຍແລ້ວ ສົ່ງຜົນໃຫ້ຕົກນະລົກກ່ອນ. ໂທດເບົາທີ່ສຸດຂອງມັນ ເກີດມາແລ້ວອາຍຸສັ້ນ ແຕ່ບັນລຸທຳໄດ້. ອາຍຸສັ້ນແຕ່ບັນລຸທຳໄດ້ເດ້. ເບິ່ງແມ່ຄົນສະໄໝກ່ອນນະ ພະພາຫິຍະເປັນຕົ້ນນະ ອາຍຸສັ້ນໄດ໋ ແຕ່ວ່າບັນລຸທຳໄດ້. ແມ້ແຕ່ບາງຄົນນີ້ນ້ອຍໆໜຶ່ງ ຟັງທຳບັນລຸທຳແລ້ວຕາຍກໍມີ. ແມ່ນບໍ່? ລູກທິດາຊ່າງຮູບ ເຄີຍໄດ້ຍິນບໍ່? ບັນລຸໂສດາບັນປຶບ ຕາຍ. ຍ້ອນຫຍັງຈຶ່ງຕາຍ? ຂ້າສັດມາເນາະ. ອ້າວ ລັກຂະໂມຍນີ້ລະ ພະພຸດທະເຈົ້າບອກວ່າ ເຮັດໃຫ້ຕົກນະລົກກ່ອນ. ໂທດຢ່າງເບົາທີ່ສຸດ ເຮັດໃຫ້ເຂົາເສື່ອມຈາກຊັບ. ຄົນເສື່ອມຈາກຊັບບັນລຸທຳໄດ້ບໍ່ຂະນ້ອຍ? ໄດ້. ບໍ່ແມ່ນວ່າຄົນຕ້ອງລວຍເທົ່ານັ້ນຈັ່ງບັນລຸທຳໄດ້, ບໍ່ແມ່ນ. ບາງຄົນເສື່ອມຈາກຊັບແລ້ວທຸກໃຈ ໄດ້ຟັງທຳບັນລຸທຳຈ່ອຍ. ນີ້ກໍຫຼາຍໃນສະໄໝພຸດທະການ ແມ່ນບໍ່? ຄົນປະພຶດຜິດໃນກາມບາດນີ້ ໂທດຂອງມັນກໍຄືເຮັດໃຫ້ຕົກນະລົກ. ເກີດມາເປັນມະນຸດແລ້ວ ໂທດຢ່າງເບົາຂອງມັນ ເຮັດໃຫ້ມີສັດຕູຫຼາຍ, ມີແຕ່ຄົນຊັງ. ເຮັດດີປານໃດເຂົາກໍຊັງ, ເຮັດດີກັບຄົນບໍ່ຂຶ້ນ. ແຕ່ບັນລຸທຳໄດ້ບໍ່? ກໍມີກໍຫຼາຍ, ຢ່າງເຊັ່ນ ນາງອິສິທາສີເທລີ ແມ່ນບໍ່? ກໍປະພຶດຜິດໃນກາມມາ, ແຕ່ວ່າພົບສຸດທ້າຍ ຜູ້ໃດກໍຊັງ, ເຮັດດີກັບຜົວປານໃດ ຜົວກໍຊັງ, ໂດຍທີ່ສຸດໄປແຕ່ງງານກັບຄົນຂໍທານ, ຄົນຂໍທານກໍຍັງຊັງລາວເຮັດດີປານໃດ. ແຕ່ຖ້າລາວບັນລຸທຳໄດ້ບໍ່? ໄດ້. ເອົາ ຂໍ້ທີສີ່ ບາດນີ້ເວົ້າຕົວະ. ເວົ້າຕົວະແລ້ວ ພະພຸດທະເຈົ້າບອກວ່າ ມຸສາວາດອັນບຸກຄົນຈະເລີນກະທຳໃຫ້ຫຼາຍແລ້ວ ຍ່ອມເຮັດບຸກຄົນນັ້ນໃຫ້ເຂົ້າເຖິງອະບາຍ, ທຸກຄະຕິ, ວິນິບາດ, ນະລົກ. ໂທດຢ່າງເບົາທີ່ສຸດ ຍ່ອມເຮັດບຸກຄົນນັ້ນ ຜູ້ເປັນມະນຸດແລ້ວ ໃຫ້ຖືກກ່າວຕູດ້ວຍຄຳເວົ້າບໍ່ຈິງ. ບາງຄົນຖືກກ່າວຕູວ່າເປັນໂຈນ ເຂົາຈັບກຸມຄຸມຂັງກໍມີ, ແມ່ນບໍ່? ບາງຄົນຖືກກ່າວຕູວ່າລັກຂະໂມຍ ວ່າສໍ້ວ່າໂກງເຂົາ, ເຂົາປັບໃໝໃສ່ໂທດກໍມີ. ບາງຄົນຖືກປະຫານຊີວິດກໍມີ ຍ້ອນຖືກກ່າວຕູ. ແຕ່ຍັງມີໂອກາດບັນລຸທຳບໍ່? ບັນລຸທຳໄດ້. ສະໄໝກ່ອນກໍມີຄືກັນອີກ, ອັນນີ້ກໍໄດ້. ສະໄໝກ່ອນກໍມີເນາະ. ສຸດທ້າຍ ຂໍ້ສຸລາບັດນີ້. ພິກຂຸທັງຫຼາຍ, ສຸລາເມໄລອັນບຸກຄົນຈະເລີນກະທຳໃຫ້ຫຼາຍແລ້ວ ຍ່ອມເຮັດບຸກຄົນນັ້ນໃຫ້ເຂົ້າເຖິງອະບາຍ, ທຸກຄະຕິ, ວິນິບາດ, ນະລົກ. ໂທດຢ່າງເບົາທີ່ສຸດຂອງສຸລາເມໄລອັນເປັນທີ່ຕັ້ງແຫ່ງຄວາມປະໝາດ ຍ່ອມເຮັດບຸກຄົນນັ້ນຜູ້ເປັນມະນຸດແລ້ວໃຫ້ເຖິງຄວາມເປັນບ້າ. ເຄີຍໄດ້ຍິນຈັກເທື່ອບໍ່ວ່າຄົນບ້າບັນລຸທຳ? ບໍ່ມີທາງ. ບາງຄົນອາດຈະບອກວ່າ ເອົາ ອາຈານ ນາງປະຕາຈາລາເດ. ນາງປະຕາຈາລາບໍ່ແມ່ນຄົນບ້າມາແຕ່ກຳເນີດເດ້. ລາວເປັນຄົນດີຄົບ 32 ແຫຼະ. ຕ່າງແຕ່ວ່າລາວເສຍອົກເສຍໃຈໃນຊ່ວງທີ່ລາວສູນເສຍຄົນຮັກ ເລີຍເຮັດຈິດໃຈລາວເສຍຫາຍ. ແຕ່ລາວມາພົບພະພຸດທະເຈົ້າ, ພະພຸດທະເຈົ້າເຕືອນໃຫ້ໄດ້ສະຕິແລ້ວ ຟັງທຳບັນລຸທຳ ແມ່ນບໍ່? ແຕ່ຄົນບ້າ, ຄົນເສຍຈິດບ້າໃບ້ພວກເນີ້ຍ ແຕ່ກຳເນີດບໍ່ມີທາງຈະບັນລຸທຳໄດ້. ໂທດໜັກບໍ່? ຊິບໍ່ໄດ້ເຊົາບໍ່? ບອກແມ່ອອກທາງຫຼັງ ຊິບໍ່ໄດ້ເຊົາບໍ່? ເປັນຕາເຊົາແລ້ວບໍ່? ຫຼືວ່າຍັງເສຍດາຍຢູ່? ໃກ້ໆສົງການແລ້ວ ຢາກເຕັ້ນຢູ່ນະອາຈານ. ອາກາດຮ້ອນໆກໍຍັງຢາກເຕັ້ນຢູ່. ພໍເຊົາກໍເຊົາເດີ ບໍ່ເຊົາກໍເຊົາ. ອັນນີ້ບໍ່ໄດ້ເວົ້າວ່າຜູ້ໃດຜູ້ໜຶ່ງເນາະ. ເປັນຍ້ອນອາຈານແຊມນີ້ແຫຼະ ມັກເວົ້າໃຫ້ໝູ່ ບໍ່ແມ່ນເດ້. ອາຈານແຊມບໍ່ເວົ້າ ມັນກໍເປັນແບບນີ້ ໂທດຂອງມັນ. ເພາະພະພຸດທະເຈົ້າພຸ້ນເພິ່ນເວົ້າໄວ້. ແຕ່ເຮົາກໍຢາກມາເຕືອນສະຕິກັນວ່າ ມັນບໍ່ແມ່ນສິ່ງທີ່ດີ. ອ້າວ ຄັນຍັງອົດບໍ່ໄດ້ກໍໃຫ້ລົດເດີ້ ລົດ ລະ ເລີກ. ຄຳວ່າລົດກໍຄື ເຄີຍກິນຫຼາຍໆ ກໍລົດປະລິມານລົງແດ່. ຄຳວ່າລະກໍຄື ເຄີຍກິນດຸໆ ກໍໃຫ້ຫ່າງໆມັນອອກແດ່. ຄຳວ່າເລີກກໍຄື ເຊົາໃນທີ່ສຸດຫັ້ນ. ມັນຕ້ອງຄ່ອຍໆໄດ໋. ຫັກດິບນີ້ຍາກເດ້. ອາດຕະມານີ້ ອາດຕະມາຫັກດິບເດ້. ຕອນອາດຕະມາເປັນຄະລືຫັດ ກ່ອນຈະບວດ ກິນເຫຼົ້າ 4 ເດືອນປາຍ ບໍ່ໄດ້ພັກເລີຍ. ບໍ່ໄດ້ພັກ ບໍ່ໄດ້ຢຸດເລີຍ ຈັກມື້ເລີຍ. ບາດມື້ຊິບວດ ກໍກິນໃຫ້ເຕັມທີ່ຄືກັນ ອັນມື້ຊິບວດກໍໄດ້ ຈຶ່ງເຂົ້າໄປບວດເນາະ. ແຕ່ 9 ໂມງເຊົ້າຈົນຮອດ 4 ໂມງແລງ 5 ໂມງແລງລະບວດ. ຫັກດິບ ນັບຕັ້ງແຕ່ມື້ນັ້ນມາກະບໍ່ເວົ້າເຖິງສຸລາອີກເລີຍນະ. ຕັ້ງແຕ່ວັນທີ 20 ເດືອນ 4 ປີ 2008 ເນາະ ອາດຕະມາອອກບວດເປັນຈົວນະ ອອກບວດເປັນຈົວກ່ອນ ແລ້ວຈັ່ງຄ່ອຍໄປບວດເປັນພະວັນທີ 4 ເດືອນ 5 ປີ 2008 18 ປີແລ້ວເດ້ 18 ປີ ປີນີ້ແຫຼະ. ອີກຈັກມື້ໜຶ່ງມັນຊິຄົບ 18 ເນາະ ອີກປະມານເດືອນໜຶ່ງເນາະ ຈະຄົບ 18. ຫັກດິບ ແຕ່ມັນເຮັດຍາກ ຍາດໂຍມ. ເຫັນເຂົາກິນກໍ ໂອ້ຍ ບາງເທື່ອກໍນ້ຳລາຍໄຫຼນຳເຂົາຢູ່ເດ້ ໃໝ່ໆຫັ້ນນະ. ແຕ່ເຮົາຮູ້ຄຸນຮູ້ໂທດຂອງມັນແລ້ວ ມັນມີແຕ່ໂທດ ມັນກໍບໍ່ຄິດຫາມັນເນາະ. ກໍຕ້ອງພິຈາລະນາເດີ. ພໍ່ອອກໄຊກໍຄືຊິເລີກແລ້ວຕິ ຫຼືວ່າມີແຕ່ລົດລະຊື່ໆວະ? ຢ່າລືມເດີ ລົດລະດີແລ້ວແຫຼະ ແຕ່ຢ່າລືມເລີກ ຕ້ອງເລີກເດ້ ຕ້ອງເລີກເນາະ. ຈັກຂໍ້ເກາະຄາຖານີ້ ເວັ້ນຂາດຈາກກຳຊົ່ວ ບໍ່ດື່ມນ້ຳເມົາ ແລະ ບໍ່ປະໝາດໃນທຳ. ຄາຖາຕໍ່ໄປວ່າຈັ່ງໃດ? ຄາລະໂວຈະ ນິວາໂຕຈະ ສັນຕຸດຖິຈະ ກະຕັນຍຸຕາ ກາເລນະ ທຳມັດສະວະນັງ ເອຕັມ ມັງຄະລະມຸດຕະມັງ. ຄາລະໂວຈະ ແປວ່າ ຄວາມເປັນຜູ້ມີຄວາມເຄົາລົບ. ນິວາໂຕຈະ ຄວາມເປັນຜູ້ອ່ອນນ້ອມຖ່ອມຕົນເນາະ. ສັນຕຸດຖິ ຄວາມເປັນຜູ້ມັກນ້ອຍສັນໂດດ ພໍໃຈໃນສິ່ງທີ່ມີ ຍິນດີໃນສິ່ງທີ່ໄດ້. ກະຕັນຍຸຕາ ຄວາມເປັນຜູ້ຮູ້ຄຸນຄົນອື່ນທີ່ເຂົາເຄີຍເຮັດຄວາມດີຄວາມງາມກັບຕົນ ເຮັດປະໂຫຍດກັບຕົນ. ກາເລນະ ທຳມັດສະວະນັງ ການຟັງທຳໂດຍການອັນສົມຄວນ ຫຼືວ່າໃນການທີ່ເໝາະສົມ ເຫຼົ່ານີ້ເປັນສິລິມົງຄົນອັນສູງສຸດ. ຄວາມເຄົາລົບອ່ອນນ້ອມ ມີແຕ່ຄົນຢາກເຂົ້າຫາຄົນມີຄວາມເຄົາລົບອ່ອນນ້ອມ. ຄົນແຂງກະດ້າງເຮົາມັກບໍ່? ຖາມພວກທ່ານທຸກຄົນມັກຄົນແຂງກະດ້າງບໍ່? ບໍ່ມີຜູ້ໃດມັກ. ເຮົາກໍບໍ່ມັກ. ເຮົາແຂງກະດ້າງ ໝູ່ກໍບໍ່ມັກຄືກັນ ແມ່ນບໍ່? ເມື່ອໝູ່ບໍ່ມັກນີ້ ໝູ່ຈະຢາກນຳສິ່ງທີ່ດີໆເຂົ້າໄປຫາເຮົາບໍ່? ບໍ່ມີທາງເນາະ. ເຮົາດັນບໍ່ແມ່ນຜູ້ຈະຕັດສະຮູ້ເອງສ່ຳໃດນີ້ນະ ແມ່ນບໍ່? ເຮົານັ້ນຕ້ອງເປັນຜູ້ທີ່ຕ້ອງໄດ້ຍິນໄດ້ຟັງຈາກຄົນອື່ນຢູ່ເດ້. ແຕ່ວ່າມັນກະຍາກທີ່ຈະລະມັນ ໄອ້ໂຕນີ້ ໄອ້ຄວາມແຂງກະດ້າງນີ້. ບາງເທື່ອເຮົາກໍມັກເປັນໂຕຂອງໂຕເອງນັ້ນແຫຼະ. ຂ້ອຍພໍໃຈແນວນີ້ນະ ໃຜຊິເຮັດຫຍັງ ເຫັນບໍ່? ຕາມໃຈສັນນະດຽວນີ້. ຄັນແນວນັ້ນກະຊິໄດ້ປ່ອຍໄປຕາມໃຈເຈົ້າແທ້ໆແຫຼະເນາະ. ບໍ່ມີໃຜທີ່ສົນໃຈເຈົ້າ. ເຫັນບໍ່ ພະສັນນະ? ບໍ່ເຄົາລົບອ່ອນນ້ອມຕໍ່ໃຜ. ເພິ່ນນີ້ນະ ພະພຸດທະເຈົ້າກໍຍັງບໍ່ສອນ. ຈະວ່າແຕ່ຄົນທຳມະດາທົ່ວໄປ ພະສົງນີ້ໜີຫ່າງເລີຍ. ຈົນສຸດທ້າຍເພິ່ນຖືກລົງພົມມະທັນ ເພິ່ນຈຶ່ງຄ່ອຍກັບຕົວກັບໃຈ. ແຕ່ວ່າຫຼັງຈາກກັບຕົວກັບໃຈແລ້ວ ຄົນທີ່ເຂົາເຈົ້າສັ່ງສົມບາລະມີມາດີ ກໍບັນລຸເປັນພະອະລະຫັນໃນທີ່ສຸດ. ນີ້ເຄົາລົບອ່ອນນ້ອມ ຜູ້ໃດກໍຕ້ອງການ ຜູ້ໃດກໍຢາກເຂົ້າໃກ້ ຜູ້ໃດກໍມັກ ກໍນຳແຕ່ສິ່ງທີ່ດີໆເຂົ້າໄປຫາ. ບໍ່ວ່າຈະປະໂຫຍດໂລກນີ້ ປະໂຫຍດໂລກໜ້າ ຫຼືປະໂຫຍດຢ່າງຍິ່ງຄືນິບພານ ກໍມີແຕ່ຜູ້ທີ່ນຳເຂົ້າໄປຫາ. ນິວາໂຕຈະຄືກັນ ຄວາມເປັນຜູ້ອ່ອນນ້ອມຖ່ອມຕົນ ເປັນສິລິມົງຄົນເພິ່ນວ່າ. ເພາະເບື້ອງຕົ້ນມັນເປັນບຸນ ໃຈບໍ່ກະທົບໃຜເພິ່ນນີ້ ບໍ່ໄປເບັ່ງໃສ່ຜູ້ໃດ ອ່ອນນ້ອມຖ່ອມຕົນ. ບາງເທື່ອສິ່ງນີ້ເຮົາເຮັດເປັນ ເຮົາເຮັດເກັ່ງກວ່າໝູ່ພຸ້ນແຫຼະ ດີກວ່າໝູ່ພຸ້ນແຫຼະ ແຕ່ກະຖ່ອມຕົນ. ບາງຄົນບໍ່ແມ່ນເດ້ ເບັ່ງໄປຄືໂຕອຶ່ງນີ້ແມ່ນບໍ່? ເຄີຍ ອີກໜ້ອຍ ເປັນຈັ່ງໃດໂຕອຶ່ງ? ອາດຕະມາເຄີຍພາຈົວຈົວໜຶ່ງໄປຮົງກົງ ບໍ່ແມ່ນຮົງກົງບ້ານເຮົາໃດ ໄປປະເທດຮົງກົງ ເກາະຮົງກົງເນາະ ຂອງຈີນ. ມີແມ່ອອກນິມົນໄປ ກໍເລີຍບອກວ່າ ຄັນຈັດການເລື່ອງຕົວເລື່ອງຫຍັງໃຫ້ກໍຊິໄປ ເລື່ອງຕົວເລື່ອງວີຊາໃຫ້ ເຂົາກໍເຮັດໃຫ້ເບິດ. ກໍໄປ ໄປແລ້ວກໍພາໄປກາບພະ ພະໃຫຍ່ປູ່ຫວິນ ຫຼື ປູ່ລິນ ອາດຕະມາກໍລືມຊື່ມັນ ອົງໃຫຍ່ໆ ເຮັດດ້ວຍທອງແດງຫັ້ນ ໃຫຍ່ຢູ່ກາງພູເຂົາເລີຍ ຕ້ອງຂີ່ກະເຊົ້າຂຶ້ນຜ່ານພູເຂົາຫຼາຍລູກຂຶ້ນໄປເນາະ. ແລ້ວກໍໄປພັກຢູ່ວັດແຫ່ງໜຶ່ງ ປາກົດວ່າວັດແຫ່ງນັ້ນຢູ່ຕິດທະເລເຂົານະ ແຕ່ທະເລມັນມີນ້ຳ ມັນຫ້ວຍນ້ອຍໆ ມັນໄຫຼລົງມາ ຝົນກໍຕົກ ອຶ່ງມັນກໍຮ້ອງ ອຶ່ງອອງ ຮ້ອງອັນໃດກໍບໍ່ຮູ້ ແຕ່ອາດຕະມາກໍເວົ້າໄປຕາມຊື່ໆນະ. ລາວກໍເລີຍຖາມ ອາຈານ ລາວເທິງເລີຍນະ ລາວກາງ ອັນນັ້ນແມ່ນຫຍັງ ສຽງ ລາວຄິດວ່າ ນ້ອມຖ່ອມຕົນກໍຄືກັນ ໄປໃສກໍຈະເບັ່ງ ທັງຫຼາຍມີພະພຸດທະເຈົ້າເປັນຕົ້ນນີ້ ຕຳໜິຕິຕຽນຄົນແບບນີ້ເນາະ. ອັນຊັ້ນພວກເຮົາກໍຄືຕ້ອງເປັນຄົນອ່ອນນ້ອມຖ່ອມຕົນ. ຄັນອ່ອນນ້ອມຖ່ອມຕົນ ໂອ້ຍ ຜູ້ໃດກໍຢາກບອກຢາກເຕືອນເນາະ ແມ່ນບໍ່? ເຮົາໄປເວົ້າແລ້ວ ໂອ້ຍ ບໍ່ໄດ້ຖືໂຕຈັກໜ່ອຍເລີຍ ຂອບໃຈເດີທີ່ແນະນຳ ຫາກໍໄດ້ຄວາມຮູ້ຈາກເຈົ້ານີ້ແຫຼະ. ໂອ້ຍ ຜູ້ໃດກໍຢາກບອກຂ້ອຍນີ້ ເຈົ້າມາເວົ້າອີ່ຫຍັງ ຂ້ອຍຮູ້ໝົດແລ້ວນາ. ເປັນຈັ່ງໃດ? ຮະ? ຢາກໄປບອກບໍ່ເທື່ອໜ້າ? ບໍ່ມີທາງ. ດີປານໃດກໍບໍ່ຢາກບອກຄົນແບບນີ້ແມ່ນບໍ່? ອັນຊັ້ນຄວນອ່ອນນ້ອມຖ່ອມຕົນຈຶ່ງເປັນສິລິມົງຄົນ. ມີແຕ່ຄົນຢາກເຂົ້າຫາ ຢາກແນະນຳ ຢາກບອກກ່າວນະ. ສັນຕຸດຖິ ໂຕນີ້ສຳຄັນຫຼາຍເດ້. ຄວາມເປັນຜູ້ສັນໂດດ. ເຮົາແປວ່າສັນໂດດ ສັນຕຸດຖິກໍແປວ່າສັນໂດດ ແຕ່ຄວາມໝາຍກໍຄືພໍໃຈ. ພໍໃຈອັນໃດ? ພໍໃຈໃນສິ່ງທີ່ມີ ຍິນດີໃນສິ່ງທີ່ໄດ້ ເອີ້ນວ່າສັນໂດດ. ພໍໃຈໃນສິ່ງທີ່ຕົວເອງມີຫັ້ນນະ ບໍ່ໂລບໃຫ້ຍິ່ງໆຂຶ້ນໄປເນາະ ຄືຄວາມບໍ່ໂລບນັ້ນເອງ. ສະພາວະຂອງມັນກໍຄືຄວາມບໍ່ໂລບໃນສິ່ງຂອງຕ່າງໆ. ໄດ້ອັນໃດມາພໍໃຈໃນອັນນັ້ນ ໂອ້ຍ ມັນກໍສຸກ ມັນກໍສຸກເນາະ. ອັນນີ້ສົມມຸດໄປແຈກຂອງຊະ ຕົວເອງໄດ້ຂອງບໍ່ດີລະແນມແຕ່ຂອງໝູ່ ສຸກຫຼືທຸກຫັ້ນນະ? ທຸກ. ບາງຄົນຕ້ອງໄອ ເພິ່ນວ່າ ຢ້ານອົງໄປທາງໜ້າເອົາໝົດ ພິຈາລະນາອາຫານກໍໄດ້. ໂອ້ ເຖິງຂັ້ນນັ້ນພຸ້ນໃດເນາະ. ໝ່ຳຈົກມົກລາວໄປສະແດງໜັງໃຫ້ແມ່ນບໍ່? ອັນຍາຄູ ອັນເຂົາເອົາຂອງໄປຖວາຍຍາຄູ ມີແຕ່ແນວແຊບໆ ມັນທຸກ. ຢາກໄດ້ແບບໝູ່ ຢາກໄດ້ຄື ມັນທຸກ. ມັນເປັນປັດໄຈແຫ່ງຄວາມທຸກ. ມັນໂລບນີ້ແຫຼະ ແຕ່ວ່າໂລບເປັນປັດໄຈແຫ່ງຄວາມທຸກ ແລະ ເປັນປັດໄຈໃຫ້ເຮົາເຮັດຄວາມຊົ່ວນານາປະການໄດ້ ຄວາມບໍ່ມັກນ້ອຍສັນໂດດ. ຍາດໂຍມຄືກັນເດ້. ເອົາ ຄັນຜູ້ຊາຍບໍ່ສັນໂດດໃນພັນລະຍາຂອງຕົວເອງ, ຄັນຜູ້ຍິງບໍ່ສັນໂດດໃນສາມີຂອງຕົວເອງ, ມີເລື່ອງໂລດແມ່ນບໍ່? ແມ້ແຕ່ຍາດໂຍມນຳກັນທັງຄອບຄົວນັ້ນແຫຼະ, ຄັນບໍ່ສັນໂດດໃນສິ່ງທີ່ມີທີ່ໄດ້ນີ້ ມັນຈະທຸກຫຼາຍ. ດຽວກໍຕ້ອງເຮັດອັນນີ້ໃຫ້ຫຼາຍຂຶ້ນ, ຄ່ຳບໍ່ໄດ້ຢືນ ຄືນບໍ່ໄດ້ນອນ ເຂົ້າມາແລ້ວມັນທຸກ. ຄັນມັນພໍໃຈໃນສິ່ງທີ່ມີທີ່ໄດ້, ຂ້ອຍກໍເຮັດເຕັມທີ່ຂອງຂ້ອຍແລ້ວແຫຼະ, ມັນໄດ້ກໍເອົາ, ບໍ່ໄດ້ກໍຈຳເປັນແຫຼະ. ໄອ້ແບບນີ້ມັນກໍສະບາຍແລ້ວບໍ່ ແບບນີ້ ມັນກໍສະບາຍ ກໍບໍ່ທຸກ. ແຮ່ງຄູບາອາຈານນີ້ເດີ ພະສຳມາສຳພຸດທະເຈົ້າຕັດໄວ້ໃນຄຳພີອັງຄຸດຕະລະນິກາຍ ປັນຈະກະນິບາດ. ພະອົງບອກວ່າ ພິກຂຸທັງຫຼາຍ, ຄວາມທຸກຂອງສະມະນະມີຢູ່ຫ້າປະການ. ຫ້າປະການມີຫຍັງແດ່? ຄວາມບໍ່ມັກນ້ອຍສັນໂດດໃນຈີວອນ ຕາມມີຕາມໄດ້, ຄວາມບໍ່ມັກນ້ອຍໃນບິນທະບາດ ຕາມມີຕາມໄດ້, ຄວາມບໍ່ມັກນ້ອຍສັນໂດດໃນເສນາສະນະ ຕາມມີຕາມໄດ້, ຄວາມບໍ່ມັກນ້ອຍສັນໂດດໃນຄີລະນະເພສັດບໍລິຂານ ຕາມມີຕາມໄດ້ ແລະ ຄວາມບໍ່ຍິນດີໃນການປະພຶດພົມມະຈັນ. ນີ້ແຫຼະເປັນທຸກຂອງສະມະນະຫ້າປະການ. ໄອ້ສີ່ຢ່າງແລກແມ່ນຫຍັງ? ຄວາມບໍ່ສັນໂດດ, ມັນທຸກ, ມັນທຸກ. ມີຈີວອນສ່ຳນີ້ ແຕ່ຂ້ອຍບໍ່ພໍໃຈອັນນີ້ນະ. ເຮັດຈັ່ງໃດຂ້ອຍຈະໄດ້ຈີວອນ? ຂ້ອຍຕ້ອງໄປຫາຜູ້ໃດ? ຕ້ອງໄປຫາພະອົງໃດ? ຕ້ອງໄປຫາໂຍມຄົນໃດ? ຂ້ອຍຕ້ອງໄປເວົ້າແບບໃດ? ໄປປະຈົບປະແຈງເຂົາແບບໃດ ຈັ່ງຂ້ອຍຊິໄດ້ມາ? ມັນກໍ່ທຸກນານາປະການຕາມມາ. ກິເລດກໍຄອບງຳຈິດໃຈ. ຢູ່ກໍຢູ່ຍາກເດ້ນີ້. ຢູ່ວັດນີ້ທຸກໂພດ, ອາຫານກໍໜ້ອຍ, ບິນທະບາດກໍບໍ່ຄ່ອຍພໍ, ຈີວອນກໍບໍ່ຄ່ອຍມີ, ທີ່ຢູ່ກໍບໍ່ພຽງພໍ, ເພສັດບໍລິຂານ ເຄື່ອງເກື້ອກູນແກ່ຄົນໄຂ້ກໍບໍ່ສະດວກເລີຍ, ໄປດີກວ່າ. ນີ້ ເລີ່ມທຸກແລ້ວແມ່ນບໍ່? ເອົາໄປເອົາມາ ໄປບ່ອນໃດກໍບໍ່ໄດ້, ຢ່າ ສິກດີກວ່າ, ໄປຫາຊື້ເອົາ. ໂອ້ ໄດ້ບັດນີ້ ບໍ່ຍິນດີໃນການປະພຶດພົມມະຈັນກໍຕາມມາ, ເກີດມາຈາກຄວາມບໍ່ມັກນ້ອຍສັນໂດດ. ໂອ້ ພະນີ້ແຮ່ງອັນຕະລາຍ, ຄັນພະບໍ່ມັກນ້ອຍສັນໂດດນີ້ເນາະ ທຸກເນາະ. ມັນຊິຈົບຢູ່ບໍ່ລະ ມົງຄົນລະສູດນີ້? ຮະ? ເບິ່ງຜູ້ໃດກໍຕາເທີບລົງ ເທີບລົງເລີຍ. ໃຄແຕ່ເຈົ້າພາບຍັງຕາຊື່ນຢູ່. ເພິ່ນບອກວ່າຈັ່ງຊີ້ ສັນຕຸດຖິ ປະລະມັງທະນັງ, ຄວາມສັນໂດດເປັນຊັບຢ່າງຍິ່ງເລີຍ ເພິ່ນວ່າ. ຄັນເຈົ້າບໍ່ສັນໂດດ ເຈົ້າໄດ້ເງິນມື້ລະພັນລ້ານ ເຈົ້າກໍຍັງເໝືອນກັບຄົນທຸກ, ເໝືອນກັບຄົນທີ່ບໍ່ຄັນມີ, ເພາະເຈົ້າຕ້ອງການບໍ່ຢູ່ບໍ່ເຊົາເລີຍ ຄວາມຕ້ອງການຂອງເຈົ້າ. ແຕ່ຕົງກັນຂ້າມ ນັ້ນແຫຼະ ຄວາມເປັນຜູ້ຮູ້ຄຸນທີ່ຄົນອື່ນກະທຳແລ້ວຕໍ່ຕົນ ເອີ້ນວ່າກະຕັນຍູຕາ. ຜູ້ນີ້ເປັນແມ່ ເຄີຍໃຫ້ສິ່ງນີ້ກັບເຮົາ, ເຄີຍເຮັດສິ່ງນັ້ນກັບເຮົາ. ຜູ້ນັ້ນເປັນພໍ່ ເຄີຍໃຫ້ສິ່ງນີ້ ເຄີຍເຮັດສິ່ງນີ້ກັບເຮົາ. ຜູ້ນັ້ນເປັນລຸງປ້ານ້າອາ, ຜູ້ນັ້ນເປັນຄູບາອາຈານ, ຜູ້ນັ້ນເປັນມິດສະຫາຍ ເຄີຍເຮັດແບບນີ້ແບບນັ້ນກັບເຮົາ, ໂດຍສະເພາະພະສົງເຂົາເຈົ້າເນາະ. ມັນຕ້ອງອັນຍະມັນຍະວັດຈະເນນະ ແມ່ນບໍ່? ອັນຍະມັນຍະວຸດຖາປະເນນະ. ມັນຕ້ອງຍັງກັນໃຫ້ພົ້ນຈາກໂທດດ້ວຍຄຳເວົ້າ, ຕ້ອງກັນໃຫ້ອອກຈາກອາບັດເປັນຕົ້ນນະ ຄູບາອາຈານ. ອາບັດບາງຢ່າງ ທຸກຢ່າງເລີຍ, ອາບັດທຸກຢ່າງມັນອອກດ້ວຍຕົນເອງບໍ່ໄດ້ ເຫັນບໍ່? ນອກຈາກປາລາຊິກຕົວດຽວ. ຄັນປາລາຊິກຕົວດຽວນີ້ນະ ອອກເອງໄດ້ ຄືໄປປະຕິຍານເປັນຄະລືຫັດ ຫຼືວ່າຖິ້ມຜ້າໄປກໍອອກຈາກອາບັດໄປ ໄປເປັນຄະລືຫັດໄປ ເຫັນບໍ່? ຄັນຈະໄປປະຕິຍານຕົວເອງເປັນສາມະເນນເປັນຕົ້ນ ກໍຍັງຕ້ອງໄປອາໄສຄົນອື່ນຢູ່ ຕ້ອງໄປປະຕິຍານຕໍ່ຄົນອື່ນ. ອາບັດບາງຢ່າງຕ້ອງໄປສະແດງກັບໝູ່ຈຶ່ງຄ່ອຍພົ້ນ. ອາບັດບາງຢ່າງຕ້ອງເຂົ້າປະລິວາດມາລັດອັບພານຈຶ່ງພົ້ນ ແມ່ນບໍ່? ເຮົາຕ້ອງຮູ້ຄຸນໝູ່ນຳເດ້ບາງທີເນາະ. ເອີຍ ບາງທີພວກເຮົານີ້ກໍມັກລືມບຸນຄຸນຄົນເດ້. ອາດຕະມາມາສັງເກດໃຈອາດຕະມາເອງເນາະ. ທັງໆທີ່ເຮົາຮູ້ຢູ່ວ່າ ຄູທີ່ສອນໃຫ້ເຮົາຮູ້ໜັງສືຄົນແລກຄືຜູ້ນີ້ນະ. ຄັນບໍ່ມີຜູ້ນີ້ ເຮົາມາອ່ານພະໄຕປິດົກບໍ່ໄດ້ເດ້. ເຮົາມາຮຽນ ປ.4 ປ.5 ຮຽນປະລິນຍາຕີ ໂທ ເອກ ບໍ່ໄດ້. ແຕ່ເຮົາກັບບໍ່ຈື່ແມ້ແຕ່ຄູຄົນແລກທີ່ເຮົາເຄີຍສອນເຮົາມາ, ຄູບາອາຈານຄືກັນເດ້. ໂອ້ ພໍເພິ່ນໄດ້ຄວາມຮູ້ຈາກຄູບາອາຈານໄປໜ້ອຍໜຶ່ງ ແລ້ວໄປຕໍ່ຍອດ ໄປເປັນອີ່ຫຍັງຂຶ້ນມາ ໂດ່ງດັງຂຶ້ນມາ ລືມຄູບາອາຈານບາງຄົນນະ, ລືມຄູບາອາຈານຄົນທີ່ໄປຂົ່ມເພິ່ນຊ້ຳບາງຄົນ. ເຄີຍໄດ້ຟັງຊາດົກ ສິດລ້າງຄູ. ບາງເທື່ອໄປຂົ່ມຄູບາອາຈານກໍມີເນາະ. ບາງທີເຮົາກໍເປັນອັນນັ້ນອີ່ຫຼີເດ້, ຄວາມກະຕັນຍູຮູ້ຄຸນບໍ່ຄ່ອຍມີ. ແມ້ແຕ່ຮູ້ຢູ່ ໂອ້ ຄູບາອາຈານກຸ່ມນີ້ເດ້ ເປັນຄົນເຮັດໃຫ້ຂ້ອຍພົ້ນຈາກໂທດຈາກອາບັດທັງຫຼາຍ. ບາງເທື່ອມັນບໍ່ມີເລີຍກັນເດ້ ຍ້ອນອົງນັ້ນອົງນັ້ນເຄີຍເອົາບິນທະບາດມາຖວາຍເຮົາເດ້. ມັນບໍ່ຄ່ອຍມີພວກເຮົາ, ຄິດແຕ່ວ່າຕົວເອງເນີ້ຍມີປະໂຫຍດແກ່ຄົນອື່ນ, ບໍ່ຄິດວ່າຄົນອື່ນກໍມີປະໂຫຍດແກ່ຕົວເອງຫັ້ນນະ, ເຄີຍຊ່ວຍເຫຼືອເກື້ອກູນຕົວເອງ. ຍາກໄອ້ຕົວນີ້ນະ. ພະພຸດທະເຈົ້າຈຶ່ງບອກວ່າ ພິກຂຸທັງຫຼາຍເອີຍ, ຄົນສອງຄົນນີ້ມີປາກົດໄດ້ຍາກໃນໂລກ. ສອງຄົນຄືຫຍັງ? ໜຶ່ງ ປຸບພະກາລີ, ສອງ ກະຕັນຍູກະຕະເວທີ. ແມ່ນໃຜຄືປຸບພະກາລີ? ປຸບພະກາລີຄືຜູ້ມີປົກກະຕິເຮັດກ່ອນ. ເຮັດຫຍັງກ່ອນ? ເຮັດສິ່ງທີ່ເປັນປະໂຫຍດເກື້ອກູນຕໍ່ຄົນອື່ນກ່ອນ, ເອີ້ນວ່າປຸບພະກາລີ, ມີພໍ່ແມ່ເປັນຕົ້ນເນາະ. ສ່ວນກະຕັນຍູກະຕະເວທີກໍຄື ຮູ້ຄຸນທີ່ເຂົາເຮັດແລ້ວສະແດງຕອບແທນ. ຈະສະແດງດ້ວຍວິທີການໃດໆ ວິທີການໜຶ່ງກໍຕາມ. ໂອ້ຍ ເຮົາບໍ່ມີເງິນ ບໍ່ມີຄຳ ບໍ່ມີອີ່ຫຍັງໄປຕອບແທນເຂົາ, ແຄ່ຍ້ອງຍໍເຂົາ, ເວົ້າສິ່ງທີ່ເຂົາເຄີຍເຮັດກັບຕົວເອງ. ໂອ້ ລາວດີກວ່າຜູ້ນັ້ນ, ຄັນບໍ່ໄດ້ລາວນີ້ ໂອ້ຍ ຂ້ອຍບໍ່ມີຮອດມື້ນີ້ ແນວນີ້ແນວນັ້ນນີ້ນະ ແມ່ນບໍ່? ອັນນີ້ກໍເອີ້ນວ່າສະແດງອອກເນຍ ສະແດງອອກ ຫຼືເຂົ້າໄປໃກ້ເຂົາ ເຄົາລົບນອບນ້ອມເຂົາແດ່ ສະແດງຄວາມເປັນມິດເປັນຫຍັງກັບເຂົາ. ນີ້ເອີ້ນວ່າກະຕັນຍູ, ແຕ່ວ່າມັນບໍ່ຄ່ອຍມີໃນໂລກເນີ້ຍ. ແມ້ແຕ່ຜູ້ທີ່ຟັງທຳມະ ປະພຶດຕາມທຳມະຢູ່ ກໍຍັງຍາກທີ່ຈະມີຂໍ້ນີ້ໄດ້ເດ້. ຄັນເຮົາກໍບໍ່ມີ ເຮົາກໍຄືເປັນຜູ້ໜຶ່ງທີ່ອະກະຕັນຍູຄືກັນເນາະ, ໂດຍສະເພາະອະກະຕັນຍູຕໍ່ພະພຸດທະເຈົ້າພວກເຮົາ. ເພິ່ນສະຫຼະເວລາສັ່ງສອນທຳມະມາ ໂອ້ຍ 45 ປີ ເຫັນບໍ່? ຄ່ຳບໍ່ໄດ້ຢືນ ຄືນບໍ່ໄດ້ນອນ ນອນມື້ລະແຄ່ຊົ່ວໂມງປາຍໆ ແຕ່ພວກເຮົາເສີຍ ບໍ່ສົນທຳມະຄຳສອນ ບາງເທື່ອເອົາປຶ້ມພະໄຕປິດົກໄປໄວ້ທາງຕີນພຸ້ນບາງເທື່ອ ແມ່ນບໍ່? ແມ່ນບໍ່? ເອົາ ພວກທ່ານວ່າ ບາງເທື່ອມັນກໍບໍ່ເຄົາລົບແຮງ ເວລາເພິ່ນສະແດງທຳນີ້ ໂອ້ ຈັກເຮັດອີ່ຫຍັງ ບໍ່ໄດ້ສະແດງຄວາມເຄົາລົບຕໍ່ທຳມະຄຳສອນຂອງເພິ່ນເລີຍ ທັງໆທີ່ເພິ່ນພະຍາຍາມຈະສະແດງທຳໃຫ້ເຮົາ ແລະ ເພິ່ນເສຍສະຫຼະອີ່ຫຍັງມາ ໂອ້ ຫຼວງຫຼາຍພາຍມາກຕະຫຼອດສັງສາລະວັດ ກວ່າຈະໄດ້ທຳມະຄຳສອນມາໃຫ້ພວກເຮົາ ແຕ່ເຮົາບໍ່ເຄີຍກະຕັນຍູຮູ້ຄຸນ ບໍ່ໄດ້ຕັ້ງໄວ້ໃນໃຈຈັກໜ້ອຍເລີຍວ່າ ຂ້ອຍຈະປະກາດຄຳສອນຂອງພະອົງ ຂ້ອຍຈະເຮັດເຈດຕະນາລົມຂອງພະອົງໃຫ້ບໍລິບູນ ເພາະເພິ່ນຕັ້ງເຈດຕະນາຄືຢາກໃຫ້ທຳມະຄຳສອນຂອງເພິ່ນນີ້ເຂົ້າໄປຫາສູ່ຜູ້ສູ່ຄົນໄດ້. ຄັນເຮົາບໍ່ເປັນຜູ້ໜຶ່ງໃນການຈະຕອບແທນບຸນຄຸນເພິ່ນ ເຮົາກະນິລະຄຸນຊະ ບໍ່ຕ້ອງວ່າເນລະຄຸນ ເປັນຜູ້ມີຄຸນອັນອອກແລ້ວເນາະ ເນລະຄຸນຕໍ່ພະພຸດທະເຈົ້າເດີ ຄູບາອາຈານເດີ. ອົງໃສ່ຜ້າແດງໆ ເພິ່ນຂຶ້ນມາບອກກັນ ຂ້ານ້ອຍຕັ້ງໃຈໄວ້ວ່າຂ້ານ້ອຍຈະບໍ່ເທດ ເພິ່ນວ່າ. ໂອ້ ແຕ່ໄດ້ເທດເທື່ອໜຶ່ງແລ້ວຍັງໄຄເນາະ ເທື່ອສອງເທື່ອສາມກໍຕາມມາ ເຫັນບໍ່ ອາເລັກ? ເທດຕອບແທນເພິ່ນຈັກເທື່ອໜຶ່ງເດີ ຄຳໄຕເດີ ເທດຕອບແທນເພິ່ນຈັກເທື່ອໜຶ່ງວ່າ ພະພຸດທະເຈົ້າຕ້ອງການໃຫ້ທຳມະຂອງພະອົງປະກາດອອກໄປໃຫ້ຄົນທັງຫຼາຍໄດ້ເຂົ້າໃຈ. ບໍ່ຫຼາຍເທື່ອກໍເທື່ອໜຶ່ງສອງເທື່ອຊະເນາະ ຈະຕອບແທນບຸນຄຸນຂອງພະພຸດທະເຈົ້າ. ອັນນີ້ເອີ້ນວ່າກະຕັນຍູຕາ. ກາເລນະທຳມັດສະວະນັງ ບາດນີ້ການຟັງທຳ ຄັນເຮົາແປຕາມບາລີນ້ອຍ ເພິ່ນກໍຈະບອກວ່າການຟັງທຳຕາມການ, ຄັນບາລີໃຫຍ່ເພິ່ນກໍຈະບອກວ່າການຟັງທຳໃນການ. ລົງຕະຕິຍາວິພັດໃນອັດກາລະສັດຕະມີ ເພິ່ນວ່າ ຍັງຈະບອກ ແຕ່ວ່າແປແບບໃດກໍໄດ້ຄືກັນ ສະຫຼະສະຫຼວຍຄືກັນເນາະ ໃນເວລາທີ່ເໝາະສົມ. ບໍ່ແມ່ນເລີຍເວລາເໝາະສົມແລ້ວບໍ່ນີ້ ແມ່ນບໍ່ອາຈານ? ຈັກໂມງແລ້ວນີ້ນະ? ໂອ້ ແມ່ນອີ່ຫຍັງຄືວ່າເວົ້າຜູ້ດຽວດົນປານນີ້ບາດນີ້? ມັນຊິຈົບຢູ່ບໍ່ ຫຼືເອົາໄວ້ເທົ່ານີ້ກ່ອນບໍ່? ມົງຄົນນີ້ ມາຕໍ່ຈັກໜ້ອຍໜຶ່ງກໍໄດ້ເນາະ. ໄອ້ຟັງທຳຕາມການກໍຄືເວລາທີ່ເໝາະສົມ. ໄອ້ກາລະຕົວນີ້ນີ້ແປວ່າເໝາະສົມ. ການຟັງທຳໃນເວລາທີ່ເໝາະສົມເປັນສິລິມົງຄົນອັນສູງສຸດເນາະ. ເວລາທີ່ເໝາະສົມ ແບບໃດກໍໄປຄິດເອົາກັນແລ້ວກັນເດີ. ເວລາທີ່ເໝາະສົມ ກາລະເທສະນັ້ນແຫຼະ ສະຖານທີ່ເໝາະສົມບໍ່? ແຕ່ບາງເທື່ອນີ້ກໍບໍ່ແມ່ນແຕ່ສະຖານທີ່ເດ້ ເຫັນບໍ່? ພະພຸດທະເຈົ້າ ພະພາຫິຍະໄປຂໍຟັງທຳເນາະ ພະພຸດທະເຈົ້າຂໍສາມເທື່ອ ເທື່ອທີສີ່ເຈົ້າຄ່ອຍ ເອົ້າ ສະແດງ ຢືນສະແດງຢູ່ຫັ້ນແຫຼະ ໃຫ້ຟັງເລີຍ ແຕ່ກໍເປັນປັດໄຈໃຫ້ບັນລຸທຳ. ອັນນັ້ນກໍເອີ້ນວ່າເວລາທີ່ສົມຄວນ ເຖິງແມ່ນວ່າພາຫິຍະຈະບໍ່ນຸ່ງໂສ້ງກໍຢ່າ ຟັງທຳຫັ້ນນະ ເຖິງແມ່ນວ່າຈະຢືນເທດໃຫ້ກັນຟັງຢູ່ກາງບ້ານກໍຢ່າ ແຕ່ວ່າເວລາເໝາະສົມ ເພາະເປັນປັດໄຈແກ່ການບັນລຸທຳຂອງລາວເນາະ. ຄັນເອົາໄປໄວໆເລີຍບາດນີ້ ຂັນຕີຈະໂສວະຈັດສະຕາ ສະມະນານັນຈະທັດສະນັງ ກາເລນະທຳມະສາກັດສາ ເອຕັງມັງຄະລະມຸດຕະມັງ. ຂັນຕິແປວ່າຄວາມເປັນຜູ້ອົດທົນ ເປັນສິລິມົງຄົນ. ເຮັດອີ່ຫຍັງກໍຕ້ອງອົດທົນ ໂດຍສະເພາະການຢູ່ໃນເພດບັນພະຊິດນີ້ເນາະ ບໍ່ອົດທົນນີ້ບໍ່ໄດ້ເດ້. ຕ້ອງອົດທົນ ອົດກັ້ນຂະໜາດເລີຍ. ອົດທົນຕໍ່ອາລົມທີ່ບໍ່ໜ້າປາດຖະໜານຳ ອົດທົນຕໍ່ອາລົມທີ່ໜ້າປາດຖະໜານຳ. ຄັນບໍ່ລະຢູ່ບໍ່ໄດ້. ເປັນຫຍັງເພິ່ນຈຶ່ງບອກວ່າສະມະນະນີ້ນະ ມີຂັນຕິເປັນກຳລັງ? ສະມະນະນີ້ນະເນາະ ຄັນສະມະນະໃດບໍ່ມີຄວາມອົດທົນເລີຍ ສະມະນະນັ້ນບໍ່ມີກຳລັງເລີຍ ເປັນສະມະນະອ່ອນເປ້ຍເພຍແຮງ ເພິ່ນວ່າ. ສະມະນະນີ້ຕ້ອງມີຂັນຕິເປັນກຳລັງ ຂັນຕິຈຶ່ງເປັນເຫດແຫ່ງຄວາມຈະເລີນ. ເພາະບຸກຄົນຈະບັນລຸໂພທິຍານເປັນພະພຸດທະເຈົ້າໄດ້ ກໍຕ້ອງມີຂັນຕິເປັນທີ່ຕັ້ງຄືກັນ. ການທີ່ຈະເຮັດກິດການງານໃດໆໃຫ້ສຳເລັດໄດ້ ກໍຕ້ອງມີຂັນຕິຄືກັນເນາະ. ໂສວະຈັດສະຕາ ຄືຄວາມເປັນຜູ້ວານອນສອນງ່າຍ. ຄົນອື່ນເວົ້າມາຕັກເຕືອນມາ ບໍ່ໂຕ້ບໍ່ຕອບ ບໍ່ຖຽງ ບໍ່ຄັດບໍ່ຄ້ານ ອັນນີ້ເອີ້ນວ່າວານອນສອນງ່າຍເນາະ. ຜູ້ໃດເວົ້າກໍຍອມຮັບຟັງຫັ້ນນະ ເອີ້ນວ່າວານອນສອນງ່າຍ. ຈະບໍ່ອະທິບາຍຫຼາຍ ເພາະເວລາມັນລ່ວງເລີຍມາແລ້ວເນາະ. ສະມະນານັນຈະທັດສະນັງ ຄືການເຫັນສະມະນະເປັນສິລິມົງຄົນ. ເປັນສິລິມົງຄົນແບບໃດເຫັນສະມະນະ? ຄືມື້ນີ້ແມ່ອອກນ້ອຍນິມົນຄູບາອາຈານມາເຮືອນນີ້ ເປັນສິລິມົງຄົນແບບໃດ? ໄດ້ເຫັນແລ້ວເຮັດໃຈໃຫ້ເຫຼື້ອມໃສ ຈັ່ງເປັນສິລິມົງຄົນໄດ໋. ໄດ້ກາບໄດ້ໄຫວ້ ໄດ້ໃຫ້ອາສະນະ ຈະເປັນສິລິມົງຄົນ. ໄດ້ຊຳລະຄວາມຂີ້ຖີ່ ໄດ້ເຂົ້າໄປນັ່ງໃກ້ ຖວາຍທານ ຟັງທຳ ສົນທະນາທຳ ນີ້ຈຶ່ງຄ່ອຍເອີ້ນວ່າສິລິມົງຄົນ. ຄັນຍັງບໍ່ໄດ້ສິ່ງເຫຼົ່ານີ້ ເຫັນພະກໍຍັງບໍ່ເປັນມົງຄົນ ເຫັນສະມະນະກໍຍັງບໍ່ເປັນມົງຄົນເນາະ. ການເຫັນສະມະນະແລ້ວເປັນມົງຄົນ ກໍຄືເຫັນແລ້ວກຸສົນເກີດຂຶ້ນໃນໃຈ ໄດ້ເຫັນເປັນບຸນຕາ ໄດ້ເຈລະຈາເປັນບຸນປາກ ໄດ້ອຸປະຖາກເປັນບຸນໃຈ. ພະພຸດທະເຈົ້າຕັດໄວ້ແບບນີ້ຄືກັນເດ້. ພິກຂຸທັງຫຼາຍ, ປະໂຫຍດສາມປະການທີ່ເກີດຂຶ້ນເພາະການເຫັນສະມະນະ ສາມປະການມີຫຍັງແດ່? ໜຶ່ງ ປະໂຫຍດທາງກາຍ, ບຸນທາງກາຍ, ບຸນທາງວາຈາ ແລະ ບຸນທາງໃຈ. ຜູ້ເຖົ້າເພິ່ນກໍເລີຍມາເວົ້າເປັນຄຳກອນໄວ້ ໄດ້ເຫັນເປັນບຸນຕາ, ໄດ້ເຈລະຈາເປັນບຸນປາກ, ໄດ້ອຸປະຖາກເປັນບຸນໃຈເນາະ. ສ່ວນການສົນທະນາທຳຕາມການ ກາເລນະທຳມະສາກັດສາ ເອຕັມມັງຄະລະມຸດຕະມັງ. ສົນທະນາທຳຕາມການ ຫຼື ໃນເວລາເໝາະສົມນັ້ນແຫຼະ. ໂອ້ ເວລານີ້ຄວນສົນທະນາເດ້ ຂ້ອຍເລີ່ມງົງແລ້ວ ເລີ່ມບໍ່ເຂົ້າໃຈແລ້ວ ອັນນີ້ມັນເປັນໝາຍຄວາມວ່າແນວໃດ ອັນນັ້ນໝາຍຄວາມວ່າແນວໃດ ເອີ້ນວ່າສົນທະນາທຳຕາມການ ເປັນສິລິມົງຄົນ. ຕໍ່ໄປເປັນຫຍັງ? ຕະໂປຈະ ພຣຳມະຈະລິຍັນຈະ ອະລິຍະສັດຈານະທັດສະນັງ ນິບພານະສັດฉิກິລິຍາຈະ ເອຕັມມັງຄະລະມຸດຕະມັງ. ຕະໂປກໍຄືຄວາມພຽນ, ພຣຳມະຈະລິຍັນຈະ ໄອ້ພຣຳມະຈະລິຍາຕົວນີ້ນີ້ ໝາຍເຖິງມັກຂະພົມມະຈັນ, ການຈະເລີນມັກຂະພົມມະຈັນໃຫ້ເກີດຂຶ້ນ. ພົມມະຈັນມີຫຼາຍຢ່າງເດ້, ເພດພົມມະຈັນກໍໄດ້. ຄືເຮົານີ້ຖືເພດພົມມະຈັນ ເພາະບໍ່ມີການໄປເຮັດແບບພວກຄະລືຫັດ ແມ່ນບໍ່? ພົມມະຈັນອີກຢ່າງໜຶ່ງກໍຄືຂອງສຳລັບຜູ້ຍິງທີ່ເຂົາບໍ່ເຄີຍເສຍຄວາມບໍລິສຸດຂອງເຂົາ ເອີ້ນວ່າພົມມະຈັນໄດ້ເນາະ. ພົມມະຈັນອີກຢ່າງໜຶ່ງກໍຄືການບໍ່ເສບເມຖຸນທຳ, ແຕ່ອັນນີ້ນີ້ເອີ້ນວ່າມັກຂະພົມມະຈັນ. ມັກຂະພົມມະຈັນກໍຄືການຈະເລີນມັກໃຫ້ເກີດຂຶ້ນໄດ້. ມັກຂະພົມມະຈັນນະ ເປັນສິລິມົງຄົນເພິ່ນວ່າ ຄັນເຮັດມັກໃຫ້ເກີດຂຶ້ນນະ. ອະລິຍະສັດຈານະທັດສະນັງ ການເຫັນແຈ້ງອະລິຍະສັດສີ່. ລະແມ່ນຜູ້ໃດເຫັນແຈ້ງອະລິຍະສັດສີ່? ຄູບາລະ ຜູ້ໃດເຫັນແຈ້ງອະລິຍະສັດສີ່? ພະອະລິຍະເຈົ້າຊັ້ນໂສດາບັນເປັນຕົ້ນ ຈັ່ງຄ່ອຍເຫັນແຈ້ງອະລິຍະສັດສີ່ ເຫັນບໍ່? ນິບພານະສັດฉิກິລິຍາຈະ ອັນດຽວກັນ ເຫັນແຈ້ງອະລິຍະສັດສີ່ ການກະທຳນິບພານໃຫ້ແຈ້ງ ອັນດຽວກັນເລີຍເດ້. ການກະທຳນິບພານໃຫ້ແຈ້ງກະຕ້ອງເປັນພະອະລິຍະເຈົ້າ ເພາະນິບພານກະເປັນໜຶ່ງໃນອະລິຍະສັດສີ່ນັ້ນ ແຕ່ເວົ້າສອງຄວາມໝາຍໃຫ້ຟັງຊື່ໆເນາະ ເປັນສິລິມົງຄົນອັນສູງສຸດ. ຕໍ່ໄປແມ່ນຫຍັງຄະນະ? ພຸດທັດສະໂລກະທຳເມຫິຈິດຕັງ ຈິດຂອງບຸກຄົນໃດນີ້ນະ ຖືກໂລກກະທຳກະທົບແລ້ວ ອະໂສກັງວິລະຊັງເຂມັງ ແມ່ນບໍ່? ອະໂສກັງຄືບໍ່ເສົ້າໂສກ, ວິລະຊັງ ປາສະຈາກທຸລີຄືກິເລດ, ເຂມັງ ກະເສມ. ນີ້ແຫຼະເປັນມົງຄົນອັນອຸດົມ. ໝາຍເຖິງໃຜເນ່ຍ? ໂລກກະທຳມາຖືກຕ້ອງແລ້ວບໍ່ຫວັ່ນໄຫວ ແມ່ນໝາຍເຖິງໃຜ? ໝາຍເຖິງພະອະລະຫັນ. ພະອະລະຫັນນີ້ໂລກກະທຳມາຖືກຕ້ອງແລ້ວບໍ່ຫວັ່ນໄຫວແລ້ວໂດຍສ່ວນດຽວເລີຍ. ຈະລາບ ຈະເສື່ອມລາບ ຈະສຸກ ຈະທຸກ ຈະນິນທາ ຈະສັນລະເສີນ ຈະຍົດເສື່ອມຍົດ ບໍ່ເຮັດໃຫ້ເພິ່ນຫວັ່ນໄຫວອີ່ຫຍັງໄດ້ແລ້ວ. ເພິ່ນເລີຍບອກວ່າ ວິລະຊັງເຂມັງ ອະໂສກັງ ເນາະ ວິລະຊັງເຂມັງ ເອຕະມັງຄະລະມຸດຕະມັງ. ເຫຼົ່ານີ້ນີ້ແຫຼະເພິ່ນວ່າ ເອີ້ນວ່າມົງຄົນ ສິລິມົງຄົນ. ຜູ້ໃດກໍຕາມເຮັດມົງຄົນເຫຼົ່ານີ້ໃຫ້ເກີດຂຶ້ນແລ້ວ ຍ່ອມເປັນຜູ້ບໍ່ພ່າຍແພ້ທ່ຽວໄປ, ເປັນຜູ້ຊະນະສິ່ງທັງປວງ, ເປັນຜູ້ຈະເລີນທ່ຽວໄປ. ສະນັ້ນມົງຄົນເຫຼົ່ານີ້ບໍ່ມີເລີຍວ່າໄປຂໍຈາກພະ, ໄປຂໍຈາກເທວະບຸດເທວະດາ, ໄປຂໍຈາກຜູ້ນີ້ຜູ້ນັ້ນ, ມົງຄົນຈຶ່ງບໍ່ມີແບບນັ້ນ. ຂ້ານ້ອຍກໍເລີຍເວົ້າຄາຖາເບື້ອງຕົ້ນນັ້ນວ່າ ອັດຕະນາ ກຸລຸເຕ ລັກຂິງ ອະລັກຂິງ ກຸລຸເຕ ຕະນາ ນະຫິ ລັກຂິງ ອະລັກຂິງ ວາ ອັນໂຍ ອັນຍັດສະ ກາລະໂກ. ຕົນເຮັດສິລິມົງຄົນດ້ວຍຕົນເອງ, ຕົນເຮັດອັບປະມົງຄົນດ້ວຍຕົນເອງ. ບຸກຄົນອື່ນບໍ່ມີໃຜເລີຍຈະເຮັດມົງຄົນ ຫຼື ອັບປະມົງຄົນໃຫ້ແກ່ຄົນອື່ນ, ບໍ່ມີທາງ. ເຖິງຕອນນີ້ສົມມຸດວ່າມີຄົນຍ່າງເຂົ້າມາຕົບໜ້າເຮົາເລີຍ, ກໍບໍ່ແມ່ນເຂົາເຮັດໃຫ້ເຮົາ. ເຮົາເຮັດສິ່ງທີ່ເປັນອັບປະມົງຄົນແລ້ວ, ບາບນະ ມັນສົ່ງຜົນໃຫ້ເຮົາຕ້ອງຖືກສິ່ງທີ່ມາກະທົບກາຍະວິນຍານ ອັນເປັນຜົນຂອງບາບ ຕ້ອງມາສະເຫວີຍອາລົມແບບນີ້. ຈົວເຂົ້າຮ່າງມາບໍ່? ຈົວເຂົ້າຮ່າງ ຢູ່ໃສຈົວເຂົ້າຮ່າງ? ມື້ນັ້ນໄປນັ່ງປະຊຸມກັນ ຈັກແມ່ນມາແຕ່ໃສ ງາມາຫຍັງກໍໄດ້ ຕົກລົງຟາດເອົາຫົວຈຸກ ກໍບໍ່ມີຜູ້ໃດໄປຕີລາວໄດ້. ແຕ່ວ່າກາຍະວິນຍານອັນເປັນອະກຸສົນວິບາກນີ້ ຕ້ອງມາສະເຫວີຍເຜັດຮ້ອນແບບນີ້. ຍ້ອນຫຍັງ? ຍ້ອນເຈົ້າເຮັດຄວາມຊົ່ວມາ. ຄັນຕາມຄວາມເປັນຈິງແລ້ວກໍຄືມັນເປັນຜົນຂອງຄວາມຊົ່ວທີ່ເຮົາເຮັດ. ແຕ່ເຂົາທີ່ມາຕີເຮົານະ ເຂົາຕີດ້ວຍໂທສະ ກໍຄືເຂົາກຳລັງສ້າງກຳຊົ່ວໃໝ່ ເພື່ອຈະໄປສະເຫວີຍຜົນທີ່ເຜັດຮ້ອນກວ່າເຮົາອີກຫຼາຍຮ້ອຍຫຼາຍພັນເທົ່າຕໍ່ໄປໃນອະນາຄົດ. ຄັນສົມມຸດເຮົາເປັນຄົນໄປຕີ ເຮົາກໍຊື່ວ່າກຳລັງສ້າງສິ່ງທີ່ຕ້ອງທາລຸນເຜັດຮ້ອນ ປະສົບສິ່ງທີ່ທາລຸນເຜັດຮ້ອນໃນອະນາຄົດອີກແບບນີ້ເນາະ. ອັນນີ້ເອີ້ນວ່າມົງຄົນທີ່ຕົນເອງຕ້ອງເຮັດດ້ວຍຕົນເອງ. ກະທີ່ພໍເຊົາແລ້ວຕິເນາະ ອັນຈຸດທູບໄປຂໍສິ່ງທີ່ເປັນມົງຄົນນີ້ເນາະ. ພໍເຊົາແລ້ວບໍ່? ແມ່ອອກວິນ ບໍ່ພໍເຊົາແລ້ວບໍ່ ມົງຄົນແບບນັ້ນນະ? ອັນນັ້ນມົງຄົນຂອງໃຜອັນນັ້ນນະ? ມົງຄົນຂອງຜູ້ມີປັນຍາສາມ ເພິ່ນວ່າຊີ້ເດ້. ບໍ່ແມ່ນອາດຕະມາເວົ້າເອງເດ້. ຍາທ່ານໃຫຍ່ມະຫາງ່ອນ ດຳລົງບຸນ ອະດີດປະທານ ອບສ ສູນກາງ ເພິ່ນບອກວ່າ ພວກເຮົານີ້ເປັນຊາວພຸດເດັກນ້ອຍ ເພິ່ນວ່າ ເປັນຊາວພຸດເດັກນ້ອຍ. ເດັກນ້ອຍເປັນຈັ່ງໃດ? ເດັກນ້ອຍ ພະອາຈານ ເດັກນ້ອຍກໍຫຼິ້ນເຮືອນນ້ອຍ ແມ່ນບໍ່? ເພິ່ນເອົາກ້ານກ້ວຍມາປັກໃສ່ກັນ ມາ ມາ ມາຂີ່ມ້ານຳກັນ ເພິ່ນວ່າ ເດັກນ້ອຍຫຼິ້ນ ແມ່ນຫຼືບໍ່ແມ່ນ? ເອົາອັນຫຍວກກ້ວຍມາສຽບໃສ່ເປັດສອງຕີນ ເຮັດລົດວູນ ວູນ ວູນໄປ ເດັກນ້ອຍ. ພວກເຮົາຄືກັນນັ້ນແຫຼະ ເອົາທຸງນ້ອຍໆ ເທົ່າສອງນິ້ວໄປປັກໃສ່ວ່າ ໄປເຮັດຫຼິ້ນຢູ່ເນາະ. ເອົານ້ຳໄປໃສ່ໂອ່ ເອົາຝ້າຍໄປຈຸບ ເປັນມົງຄົນແລ້ວໄປອາບໃຫ້ກັນ ເປັນມົງຄົນ. ອັນນີ້ເອີ້ນວ່າມົງຄົນພາມ ເພິ່ນວ່າ ອັນນັ້ນມັນມົງຄົນພາມ. ພະອາຈານໃຫຍ່ເພິ່ນວ່າຈັ່ງຊັ້ນເດ້. ທ່ານງ່ອນ ດຳລົງບຸນ ເພິ່ນບອກວ່າ ມົງຄົນພາມມັນບໍ່ແມ່ນມົງຄົນພຸດ ມັນເປັນມົງຄົນຕື່ນຂ່າວ ເພິ່ນວ່າຊີ້ເດ້. ຄັນຊັ້ນພວກເຮົາກໍໃຫຍ່ໄດ້ແລ້ວຕິເນາະ ຜ່ອງໃສເນາະ ເປັນຊາວພຸດຜູ້ໃຫຍ່ໄດ້ແລ້ວ. ຢ່າຫຼິ້ນຄືເດັກນ້ອຍຫຼາຍ. ຄັນເດັກນ້ອຍລະເຂົາຫຼິ້ນເຮືອນນ້ອຍ ຜູ້ໃຫຍ່ກໍຕ້ອງເຊົາຫຼິ້ນເຮືອນນ້ອຍເດີ ແມ່ອອກເດີ ເຊົາຫຼິ້ນເຮືອນນ້ອຍຊະ. ເອົາ ກໍຫຼິ້ນເຮືອນນ້ອຍຕົວະ ຢາກໃຫ້ຄ້ຳໃຫ້ຄູນ ເອົາໝາກຄູນໄປໃສ່ ມັນຊິຄ້ຳຊິຄູນຍ້ອນໝາກຄູນ ກໍລວຍເບິດແລ້ວບໍ່ ໄທບ້ານນາແທ ໄທບ້ານດົງບຸນດີເນາະ ແມ່ນບໍ່? ຢາກໃຫ້ມີໂຊກມີໄຊ ເພິ່ນວ່າ ເຮືອນຫຼັງນີ້ເອົາໄຊໄປໃສ່ແລ້ວມີໂຊກມີໄຊ. ໂທ້ ຄັນສ່ຳໄຊ ເອົາໄຊໃສ່ມີໂຊກມີໄຊ ກໍບໍ່ຕ້ອງຫາເງິນຫາທອງເທົ່ານັ້ນແຫຼະພວກເຮົາ ແມ່ນບໍ່ ແມ່ອອກນ້ອຍ? ອັນນີ້ກໍເວົ້າເພີ່ມເຕີມໃຫ້ຟັງຊື່ໆເດີ. ກໍຄືຊິບໍ່ມີແລ້ວຕິ ຜູ້ສອບຖາມອີ່ຫຍັງເນາະ ພວກອາຈານ. ມັນເດິກແລ້ວເດ້ເນາະ. ໂອ້ ອາຈານແຊມຕັ້ງເວົ້າບໍ່ໃຫ້ຜູ້ໃດຖາມບໍ່ນີ້. ຄວາມຈິງແລ້ວວ່າຊິເວົ້າກໍປະມານຈັກ 20 ນາທີ ແລ້ວເປີດໂອກາດໃຫ້ຖາມ. ແຕ່ວ່າເທດມົງຄົນລະສູດນີ້ມັນຕ້ອງໃຊ້ເວລາ 3 ມື້. ມື້ນີ້ຫຍໍ້ແລ້ວເດ້ນີ້ນະ ໃຊ້ເວລາ 2 ຊົ່ວໂມງນີ້ຖືວ່າຫຍໍ້ແລ້ວເນາະ ກໍຄົງຈະພໍສົມຄວນແລ້ວ. ກໍຂໍຈົບການກ່າວທຳມະລົງພຽງເທົ່ານີ້ກ່ອນ. ຂໍອະນຸໂມທະນາບຸນນຳຄູບາອາຈານ ພະສົງສາມະເນນ ຕະຫຼອດເຖິງຍາດໂຍມເໝິດສູ່ຜູ້ສູ່ຄົນ ໂດຍສະເພາະແລ້ວກໍຄອບຄົວຂອງແມ່ອອກນ້ອຍ ພ້ອມດ້ວຍລູກເຕົ້າຫຼານເຫຼນ ທີ່ນິມົນຄູບາອາຈານໃຫ້ມາສູ່ຕະກູນ ມາໃຊ້ສອຍ ມາກ່າວທຳສົນທະນາທຳ. ກໍຂໍໃຫ້ບຸນກຸສົນທັງໝົດຈົ່ງເປັນປັດໄຈໃຫ້ເຈົ້າພາບເຈົ້າສັດທາ ຈົ່ງເປັນຜູ້ມີຄວາມສຸກ ປາສະຈາກທຸກທັງປວງ, ປາດຖະໜາສິ່ງໜຶ່ງປະການໃດ ບໍ່ວ່າຈະເປັນມະນຸດສົມບັດ, ສະຫວັນສົມບັດ ຫຼື ນິບພານສົມບັດກໍຕາມ, ກໍຂໍໃຫ້ຄວາມປາດຖະໜາຂອງທຸກຄົນທຸກທ່ານຈົ່ງສຳເລັດ, ຈົ່ງສຳເລັດໂດຍທົ່ວກັນເທີ້ນ. ສາທຸ ສາ